າຍທຸກຄົນ ສະບາຍດີ ສະບາຍດີທຸກຄົນເນາະ ສະບາຍດີ ສະບາຍດີ. ສະບາຍດີທຸກຄົນ. ເຂົ້າມາດູ ເຂົ້າມາແລ້ວຢ່າລືມກົດໄລກົດແຊເນາະລູກຄ້າເນາະ. ສະບາຍດີ ຄົນໜຶ່ງຄົນທຳອິດເນາະ ເຂົ້າມາແລ້ວຢ່າລືມແຈ້ງຊື່ ແລະ ເບີໂທເນາະ ເພື່ອມາຮັບສະຕັດຈັດສົ່ງຟຣີເລີຍເນາະລູກຄ້າ ແຈກລູກດຽວເນາະລູກຄ້າເນາະ. ໃຜທີ່ເຂົ້າມາແລ້ວພິມຊື່ ແລະ ເບີໂທມາເນາະ ຈະໄດ້ໄປເລີຍສະຕັດຈັດສົ່ງຟຣີເນາະ. ສະບາຍດີ ໃຜເຂົ້າມາແລ້ວຢ່າລືມກົດໄລກົດແຊເນາະ ແທັກລົງກຸ່ມອີກເນາະເຈົ້າເນາະ ກົດໄລກົດແຊໜ້າເພຈຕົວເອງ ແຊຫ້າຄັ້ງເນາະລູກຄ້າເນາະ. ເຂົ້າມາແລ້ວຢ່າລືມຝາກເບີໂທເນາະ ແຊແລ້ວ ແຊແລ້ວຢ່າລືມຝາກເບີໂທ ຝາກເບີໂທມາຕອນນີ້ໄດ້ໄປເລີຍ ສະຕັດຈັດສົ່ງຟຣີ ບໍລິການຟຣີທັງຮ້ານເລີຍລູກຄ້າ. ແລ້ວມື້ນີ້ເຮົາຍັງມີແຈກບັດອີກເນາະເຈົ້າເນາະ ແຈກບັດແຈກເງິນລູກຄ້າເນາະ. ໃຜທີ່ເຂົ້າມາແລ້ວຢ່າລືມກົດໄລກົດແຊ ເຮັດຕາມກະຕິກາ ແລ້ວໂພສຊື່ ແລະ ເບີໂທລະສັບໄວ້ ໄດ້ໄປເລີຍສະຕັດຈັດສົ່ງຟຣີເນາະ ໄດ້ຕັດຜົມຟຣີ ຕັດຜົມໃຫ້ເຂົ້າກັບຮູບໜ້າເນາະລູກຄ້າເນາະ. ໃຜເຂົ້າມາແລ້ວຢ່າລືມກົດໄລກົດແຊເດີລູກຄ້າເດີ ກົດໄລກົດແຊແລ້ວແຊຫ້າຄັ້ງ. ເຂົ້າມາກັນແລ້ວບໍ່? ເຂົ້າມາກັນແລ້ວບໍ່? ແຊຫ້າຄັ້ງແລ້ວຂຽນຊື່ ແລະ ເບີໂທເນາະລູກຄ້າ ລູກຄ້າຈະໄດ້ໄປເລີຍສະຕັດຈັດສົ່ງຟຣີເນາະລູກຄ້າເນາະ. ໄວໆໆໆໆ ໄວໆ ຝາກມາໄວໆເລີຍລູກຄ້າ. ຕັດລົງກ່ອນສູງ. ແໝ ເຂົ້າມາແລ້ວ ເຂົ້າມາກັນແລ້ວເນາະ ເຂົ້າມາກັນແລ້ວ ຢ່າລືມກົດໄລກົດແຊ ກົດແຊໃສ່ໜ້າເພຈຕົວເອງຫ້າແຊເນາະ. ສະບາຍດີ ສະບາຍດີ ແລງວັນສຸກເນາະເຈົ້າເນາະ ພາກັນເຂົ້າມາແລ້ວບໍ່? ມື້ນີ້ເຮົາຈະມາແຈກ ສະຕັດຈັດສົ່ງຟຣີຕອນນີ້ ສຳລັບລູກຄ້າທີ່ວ່າຝາກເບີ ແລະ ຊື່ດຽວນີ້ເລີຍເນາະ. ເຮົາຈະແຈກໃຫຍ່ຂຶ້ນໄປເລື້ອຍໆເນາະເຈົ້າເນາະ. ມີເວົ້າແລ້ວວ່າ ເວົ້າໂປແລ້ວວ່າ ຍັງ. ໂອ້ ມື້ນີ້ເຮົາມີໂປສ່ວນຫຼຸດພິເສດເນາະເຈົ້ານະ. ຈັກເປີເຊັນຫົວໜ້າ? ໂປຂອງເຮົາຄື ໂປຂອງເຮົາມື້ນີ້ແມ່ນພິເສດກັນເລີຍ ແມ່ນ 20% ກັນເລີຍເນາະເຈົ້າເນາະ. ໂອ້ ຫຼາຍເລີຍ. ໂອ້ ມື້ນີ້ແມ່ນຫຼາຍເລີຍເນາະເຈົ້າເນາະ 20% ເນາະ. ໃຜທີ່ວ່າລໍຖ້າສ່ວນຫຼຸດເຮົາມາເລີຍມື້ນີ້ເນາະ ມາໄດ້ເລີຍເນາະເຈົ້າເນາະ. ມື້ອື່ນ ຢ່າລໍຊ້າເນາະ ມື້ສຸດທ້າຍເນາະ. ແມ່ນ ມື້ອື່ນຄືໂປມື້ສຸດທ້າຍເນາະ. ຫຍັງ ດັດຜົມແຖມຍ້ອມຜົມ ຕໍ່ຜົມແຖມຍ້ອມຜົມ. ໂອ້ ດັດຜົມແຖມຍ້ອມຜົມ ຢືດຜົມແຖມຍ້ອມຜົມເນາະລູກຄ້າເນາະ. ໜຶ່ງຟຣີໜຶ່ງເນາະ. ໂອ້ ເຮັດລາຍການໜຶ່ງຟຣີລາຍການໜຶ່ງເລີຍເນາະລູກຄ້າ. ແມ່ນ ມີແຕ່ຊິນນີເຮົາເທົ່ານັ້ນເນາະທີ່ເຮັດໄດ້ເນາະເຈົ້າເນາະ. ຊິນນີເຮົາໃຈໃຫຍ່ໃຈດີເນາະເຈົ້າເນາະ. ແລະກະຕອນນີ້ແມ່ນໃຜທີ່ເຮັດຕາມກະຕິກາແລ້ວ ຄືກົດໜ້າແຊ ກົດໄລໜ້າແຊຂອງເຮົາເນາະ. ໜ້າແຊຂອງເຮົາຫ້າແຊ ຄືມາ ແຊຫ້າຄັ້ງເນາະ ແຊຫ້າຄັ້ງແລ້ວກົດຕິດຕາມທາງເພຈເຮົາເນາະເຈົ້າເນາະ. ແລະກະຂຽນຊື່ ແລະ ເບີໂທລູກຄ້າມາໄວ້ຕອນນີ້ ຮັບໄປເລີຍສະຕັດຈັດສົ່ງຟຣີ. ສະບາຍດີ ສະບາຍດີສາວແພັດນະເຈົ້າເນາະ. ສະບາຍດີ ໂຕນີ້ຜູ້ນີ້ແມ່ນ FC ໃຫຍ່ FC ເນາະ FC ທີ່ວ່າຕິດຕາມເຮົາມາຕະຫຼອດເນາະເຈົ້າເນາະ ແລ້ວຮ່ວມຫຼິ້ນເກມນຳເຮົາຕະຫຼອດດອກເນາະ. ເດ້ເຈົ້າ ຕົບມືໃຫ້ສາວແພັດທີ່ເຂົ້າມາເດ້. ຂຽນຊື່ເນາະ ຂຽນຊື່ແລ້ວກໍເບີໂທມາເນາະ ຈະໄດ້ສະຕັດຈັດສົ່ງຟຣີເນາະລູກຄ້າເນາະ. ໂອ້ ຂຽນຊື່ ຫົວໃຈລັວໆເລີຍເນາະເຈົ້າເນາະ. ຂອບໃຈເນາະເຈົ້າເນາະ. ໃຜທີ່ວ່າເຫັນເຮົາຢູ່ຕອນນີ້ ທັກທາຍສະບາຍດີໄດ້ເນາະ ບໍ່ຕ້ອງຢ້ານເນາະເຈົ້າເນາະ ເຮົາບໍ່ຮ້າຍເນາະສອງຄົນເນາະເຈົ້າ ມີແຕ່ເຮົາຈະແຈກລາງວັນໃຫ້ເນາະ. ໃຜທີ່ວ່າຕິດຕາມເຮົາເລື້ອຍໆ ເວລາເຮົາໄລຟ໌ສົດເນາະ ເຮົາເຫັນຢູ່ຕະຫຼອດ ບໍ່ຕ້ອງຍາກເນາະເຈົ້າເນາະ ເຮົາໃຫ້ເລີຍລາງວັນເນາະ. ໃຫ້ໄປຟຣີໆ ໃຫ້ໄປຟຣີໆເລີຍ. ໃຜທີ່ວ່າເຂົ້າມາເບິ່ງເຮົາຢູ່ຕອນນີ້ເນາະ ພຽງແຕ່ທັກທາຍສະບາຍດີເຮົາເທົ່ານັ້ນເນາະ ຮັບໄປເລີຍລາງວັນສະຕັດຈັດສົ່ງຟຣີ. ໂອ້ ໃຈດີແທ້ຊິ ແຊແລ້ວ ແຊແລ້ວ ແລ້ວຂຽນເບີໂທ ແລະ ຊື່ໄວ້ເລີຍເນາະ ເຂົ້າມາເອົາເລີຍ ສະຕັດຈັດສົ່ງຟຣີ ຟຣີລູກດຽວນີ້ເລີຍລູກຄ້າເນາະ. ເຂົ້າມາແລ້ວຢ່າລືມ ເອ ມີຄົນຝາກໃຫ້ແລ້ວເນາະ ມີຄົນຝາກໃຫ້ແລ້ວ. ຕົບມືໃຫ້ເພິ່ນແດ່. ໄດ້ສະຕັດຈັດສົ່ງຟຣີເນາະລູກຄ້າເນາະ. ຕອນນີ້ເຮົາຈະແຈກບັດເຕີມເງິນໃຫ້ເນາະເຈົ້າເນາະ ສາວດີເນາະເຈົ້າເນາະ ສາວດີເນາະ ເຮັດຖືກຕາມກະຕິກາ ສາວດີ ສາວນ້ອຍເນາະເຈົ້າເນາະ ສະບາຍດີເນາະ. ສາວອຳພອນ ສາວອຳພາ ອຳພາຫວາ ອຳໄພ ອຳໄພວອນເນາະ ສາວອຳໄພວອນເນາະ. ສາວແພດນະ ແຊແລ້ວ ສາວແພດກຳລັງແຊໃຫ້ເຮົາເນາະ ຂຽນ ມາເນາະ ລູກຄ້າເນາະ ເພາະວ່າຫ້າຄົນສຸດທ້າຍເທົ່ານັ້ນເນາະ ລູກຄ້າ. ຫ້າຄົນ ພຽງຫ້າຄົນເທົ່ານັ້ນ ແມ່ນ ພຽງແຕ່ຝາກເບີມາ ຮັບໄປເລີຍ ເນາະ ກົດໄວ ກົດໄວ ກົດໄວເນາະ ກົດກັນເຂົ້າມາໄວໆເນາະເຈົ້າເນາະ ລັວໆເລີຍ. ດຽວຕອນນີ້ເຮົາຈະແບບວ່າແຈກລັວໆກັນໄປກ່ອນ ແລ້ວເຮົາຈະມາແຈກເປັນບັດເຕີມເງິນເນາະ. ຈັດໄປເລີຍເນາະ ສາວດີເນາະ ໄດ້ໄປແລ້ວເນາະ ສະຕັດຈັດສົ່ງຟຣີເນາະ. ໂອ້ ຕົບມືໃຫ້ເພິ່ນແດ່ ຊົມເຊີຍ ຊົມເຊີຍ. ມາເລີຍເນາະ ເຂົ້າມາຕັດຜົມເນາະ ຈະໄດ້ຟຣີເລີຍເນາະ. ໄດ້ໄປແລ້ວເນາະ ສາວດີ. ໂອ້ຍ ສະຕັດຈັດສົ່ງຟຣີ ແມ່ນອອກແບບຜົມໃຫ້ເຂົ້າຮູບໜ້າເລີຍເນາະເຈົ້າເນາະ. ແມ່ນ ອຸ້ຍ ໄດ້ໄປຟຣີໆເລີຍເນາະ. ອຸ້ຍ ສາວແພດເນາະ ສາວແພດກໍຝາກເບີເຂົ້າມາເນາະ ວ່າເພິ່ນໄດ້ແຊບໍ່ ແຊຫ້າຄັ້ງ ແມ່ນ ຕາມທີ່ວ່າເຮົາໄດ້ກຳນົດໄວ້ບໍ່ເນາະເຈົ້າເນາະ. ເພາະວ່າຫ້າຄົນສຸດທ້າຍເທົ່ານັ້ນເນາະລູກຄ້າ. ອຸ້ຍ ນາທີທີ່ແບບຕື່ນເຕັ້ນ ຕື່ນເຕັ້ນ ອຸ້ຍ ສາວນ້ອຍ ສາວນ້ອຍ ເບິ່ງ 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 ເບິ່ງເນາະ ສາມຄົນແລ້ວເນາະ ສາມແລ້ວ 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 ຍັງອີກສອງຄົນເທົ່ານັ້ນເນາະ ຍັງອີກສອງຄົນເທົ່ານັ້ນ. ຍັງອີກສອງຄົນເທົ່ານັ້ນ. ອຸ້ຍ ສາມ ສີ່ຄົນແລ້ວ ສີ່ຄົນແລ້ວເນາະເຈົ້າ ຟາມນະ ສາວຟາມ ຟາມ ສີ່ຄົນແລ້ວ ສີ່ຄົນແລ້ວ. ຢ່າລືມເນາະ ໃຜທີ່ເຂົ້າມາກົດໄລກົດແຊເນາະເຈົ້າເນາະ ກົດໄລກົດແຊ ຝາກເບີໄວ້ ໄດ້ຮັບໄປເລີຍເນາະ ສະຕັດຈັດສົ່ງຟຣີເນາະເຈົ້ານະ ຟຣີໄປເລີຍນະລູກຄ້າເນາະ. ໂອ້ຍ ດຽວເຫັນແລ້ວບໍ່ ເຫັນແລ້ວບໍ່ ໄວໆ ເບິ່ງກັນ ຊ່ອຍກັນ ໄວໆ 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 ຝາກເບີກັນເຂົ້າມາແລ້ວ ຫ້າຄົນແລ້ວ ຕອນນີ້ຫ້າຄົນແລ້ວເນາະ ຫ້າຄົນແລ້ວ ຫ້າຄົນແລ້ວ. ໃຜທີ່ວ່າເບິ່ງຢູ່ຕອນນີ້ຝາກມາເລີຍ ໄດ້ເລີຍເນາະເຈົ້າເນາະ ເພາະວ່າເຮົາຈະ ຖ້າວ່າໃຜບໍ່ແຊ ເຮົາຈະຖືວ່າໂມຄະເນາະ. ແມ່ນ ໂອເຄ ໄປເລື້ອຍໆເນາະລູກຄ້າເນາະ. ເຈົ້າ ເອື້ອຍດີນາ ເອື້ອຍດີນານີ້ແມ່ນແຟນເພຈເຮົາໄດ໋ນີ້ໄດ໋ ຈື່ລາວຢູ່ ເພາະວ່າລາວເບິ່ງໄລຟ໌ສົດເຮົາຕະຫຼອດເນາະ. ໂອ້ ໂດຍ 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 ໂອ້ ຕົບມືໃຫ້ສຳລັບ 10 ຄົນເນາະ ທີ່ຝາກເບີເຂົ້າມາເນາະເຈົ້ານະ. ເຂົ້າມາເລີຍເນາະ ຖ້າວ່າທັນ ເຂົ້າມາເລີຍ ເຂົ້າມາ ໂດຍ ໂດຍ ເນາະລູກຄ້າ. ດຽວເຂົ້າໄປເບິ່ງແຕ່ລະຄົນເນາະ ເຮັດຖືກ ດຽວເຮົາຈະໃຫ້ຫົວໜ້າເຮົາເບິ່ງໃຫ້ເນາະ ເຮົາເບິ່ງບໍ່ທັນອັນນີ້ນະ. ແມ່ນ ມາເບິ່ງຊ່ອຍກັນເນາະ ມາເບິ່ງຊ່ອຍກັນ. ດຽວແປັບໜຶ່ງນະເຈົ້ານະ ດຽວເຮົາກຳລັງເຊັກນະເຈົ້າເນາະ. ເບິ່ງສາວນຸ້ຍເນາະ ສາວນຸ້ຍສະຫຼະສິດໄປແລ້ວເນາະ ເພາະວ່າ ສາວນຸ້ຍໜຶ່ງຄົນເນາະ ສາວນ້ອຍເນາະ ສາວນ້ອຍເນາະ ສາວນ້ອຍບໍ່ໄດ້ແຊເນາະເຈົ້າເນາະ. ໂອ້ຍ ເສຍໃຈນຳ. ເບິ່ງຜູ້ຕໍ່ໄປເນາະ ແມ່ນ ບໍ່ໄດ້ແຊ ເບິ່ງຜູ້ຕໍ່ໄປ ແມ່ນ ໂຕໜ້າເນາະເຈົ້າເນາະ ໂຕໜ້າເນາະ ສາວໂຕໜ້າເນາະ ໄດ້ແຊຕາມເຮົາວາງກະຕິກາໄວ້ບໍ່ ຫ້າຄັ້ງເທົ່ານັ້ນເນາະເຈົ້າເນາະ ແຊພຽງຫ້າຄັ້ງ ຮັບໄປເລີຍເນາະເຈົ້າເນາະ ສະຕັດຈັດສົ່ງຟຣີກັນເລີຍ. ເທົ່າໃດ ນາງໂຕໜ້ານ້ອຍ ແລ້ວກໍມີຕີໜ້າເນາະເຈົ້າເນາະ ດຽວເບິ່ງຕີໜ້າກ່ອນເນາະ. ໂຕໜ້າ ໂຕໜ້ານ້ອຍຕົວນີ້ບໍ່? ຕີໜ້າ ຕີໜ້າວົງ ວົງວິຈິດເນາະ ຕີໜ້າວົງວິຈິດເນາະເຈົ້າເນາະ. ກົດໄລກົດແຊເດີ. ບໍ່ຮູ້ວ່າເພິ່ນປ່ຽນສະຖານະໂປຣໄຟລ໌ບໍ່ ເພິ່ນປ່ຽນໂປຣໄຟລ໌ບໍ່ເນາະເຈົ້າເນາະ ມັນບໍ່ຕົງກັນເນາະ. ເນາະ ສາວໂຕໜ້າເນາະ ໄປແລ້ວເນາະ ບໍ່ຂຶ້ນເນາະລູກຄ້າເນາະ. ໂຕໜ້າ ໂຕໜ້າ ຕີໜ້າ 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 ເບິ່ງຕີໜ້າເນາະ ວັນນີ້ໂຕໜ້າບໍ່ຂຶ້ນເນາະ ໂຕໜ້າບໍ່ຂຶ້ນເນາະ. ແຊ ແຊສະຖານະ ກົດເປັນສະຖານະ ແມ່ນ ຫຍັງກໍ ສາທາລະນະເນາະ ໂດຍ ແຊເປັນສາທາລະນະເນາະ ເພື່ອຈະໃຫ້ທຸກຄົນເຫັນນຳກັນເນາະເຈົ້າເນາະ. ແມ່ນ ໂດຍ ໄປແລ້ວເນາະ ຄົນ ໂດຍ ໄປແລ້ວ ເມື່ອກີ້ສອງ ສະຫຼະສິດສອງຄົນແລ້ວເນາະ ມາຄົນທີສາມກັນເລີຍເນາະເຈົ້າເນາະ ຕີໜ້າ ສຸດຕີໜ້າເນາະລູກຄ້າເນາະ. ໂອ້ ມີຄວາມສຸກຫຼາຍເດ້ ເຮົາໄດ້ແຈກໃຫ້ລູກຄ້າເນາະ. ອຸ້ຍ ດີໃຈຫຼາຍເນາະ ມື້ນີ້ເຮົາມາແບບຕື່ນເຕັ້ນກັນເລີຍເນາະເຈົ້າເນາະ ມາແຈກຫຼາຍກັນເລີຍເນາະ ລັວໆເລີຍ ລັວໆເນາະ ເຮົາຈະແຈກລາງວັນໃຫຍ່ຂຶ້ນໄປເລື້ອຍໆເນາະເຈົ້າເນາະ. ໂອ້ ສາວຕີໜ້າເຮັດຖືກຕາມກະຕິກາເນາະ ສາວຕີໜ້າເນາະ ຕີໜ້າເຮັດຖືກຕາມກະຕິກາແມ່ນບໍ່? ແມ່ນ ບໍ່ ໃຫ້ເບິ່ງ ໃຫ້ເບິ່ງນຳກັນ ໜຶ່ງ ສອງ ສາມ ສີ່ ຫ້າ ອຸ້ຍ ຕົບມືໃຫ້ເພິ່ນແດ່. ໂອ້ ໄດ້ໄປແລ້ວສອງຄົນເນາະ ສຸດຕີໜ້າເນາະ. ອຸ້ຍ ໄດ້ໄປແລ້ວ ສາວຕີໜ້າເນາະເຈົ້າເນາະ. ຕີໜ້າ ຕອນນີ້ເຮົາໄດ້ໄປສາມຄົນແລ້ວເນາະ ສາມຄົນແລ້ວ ຍັງອີກສອງຄົນນະເຈົ້າ ຍັງອີກສອງຄົນເນາະ. ເມື່ອກີ້ແມ່ນສະຫຼະສິດໄປສອງຄົນນະເຈົ້າ ທີ່ວ່າບໍ່ໄດ້ແຊເນາະ ຍັງອີກສອງຄົນ. ອີ່ຫຍັງເກາະ ອ່ານວ່າຫຍັງ NCIC ອັນນີ້ເນາະ N ຢູ່ໃສ? ຄອມເມັນເບີໂທ ແລ້ວກໍຂຽນ ໂດຍ ຍືດຜົມຕໍ່ຜົມເນາະ ຝາກເບີໄວ້ເລີຍເນາະເຈົ້າເນາະ ເຮົາມີສ່ວນຫຼຸດໃຫ້ ມື້ນີ້ແມ່ນ 20% ກັນເລີຍ ຕົບມືເດີ ແລະກໍຍັງຍືດຜົມ ແຖມຍ້ອມຜົມອີກເນາະລູກຄ້າເນາະ ດັດຜົມແຖມຍ້ອມຜົມອີກເນາະ. ໂດຍສາວຕີນາເນາະ ໄດ້ໄປແລ້ວເນາະລູກຄ້າ ຍືດຜົມເທົ່າໃດເນາະ ລາຄາເລີ່ມຕົ້ນຢູ່ທີ່ ຍືດຜົມເນາະ ຍ້ອມຜົມ ມື້ນີ້ເຮົາມີໂປພິເສດເນາະເຈົ້າ ຝາກເບີໄວ້ເລີຍເນາະ ດຽວເຮົາຈະມີພະນັກງານຕິດຕໍ່ຫາໃຫ້ລາຍລະອຽດເນາະເຈົ້າ ແລະປຶກສາໃຫ້ເນາະວ່າ ບັນຫາຜົມຂອງເຮົາຫັ້ນສາມາດຍືດໄດ້ບໍ່ເນາະ ເຮົາຈະໄດ້ສ້າງຜູ້ຊ່ຽວຊານເຮົາເບິ່ງ ໃຫ້ຄຳແນະນຳເນາະເຈົ້າເນາະ ໂຕນີ້ເນາະ. ຜູ້ທີສີ່ຂອງເຮົາມາແລ້ວບໍ່? ຜູ້ທີສີ່ຂອງເຮົາມາແລ້ວບໍ່? ແມ່ນໃຜເນາະ? ຜູ້ທີສີ່ ຜູ້ທີສີ່ເນາະ ຜູ້ທີສີ່ ມື້ກີ້ເຫັນບໍ່? ຜູ້ທີສີ່ແມ່ນ ສີ່ອີ່ຫຍັງນີ້ນະ ມື້ກີ້ນີ້ ສີ່ ອໍ ນີ້ ສີ່ສີໜ້ານີ້ຫວາ? ດຽວເຮົາເບິ່ງແປັບໜຶ່ງເນາະເຈົ້າເນາະ. ຜູ້ນີ້ ຜູ້ນີ້ ອີກສອງຄົນເທົ່ານັ້ນ ອີກສອງຄົນເທົ່ານັ້ນ ຜູ້ນີ້ເນາະ ຂຶ້ນຕົ້ນດ້ວຍສີ່ເນາະເຈົ້າ ບໍ່ຮູ້ວ່າຊື່ຫຍັງເນາະ. ໂດຍ ດຽວຂຽນຊື່ເປັນພາສາລາວໃຫ້ເຮົາແດ່ເນາະເຈົ້າເນາະ ບາງເທື່ອເຮົາອາດຈະສື່ສານມັນຈະຜິດພາດເນາະເຈົ້າເນາະ. ຢ່າລືມເນາະ ໃຜທີ່ເຂົ້າມາແລ້ວຝາກເບີເຂົ້າມາໄດ້ເລີຍເນາະເຈົ້າເນາະ ເຮົາຈະມີລາງວັນຕໍ່ໄປເນາະ. ໂຕນີ້ແມ່ນສາຕັດຈັດສົ່ງຟຣີເນາະເຈົ້າເນາະ ຫ້າຄົນທຳອິດເນາະ ແລະເຮົາຍັງຈະມາແຈກເປັນ ບັດ ສະປາຜົມເນາະ ສະປາຜົມຟຣີເລີຍ ຄັ້ງໜຶ່ງແມ່ນຄັ້ງລະແສນ ແຕ່ວ່າເຮົາຈະບໍ່ໄດ້ແຈກຄັ້ງດຽວ ເຮັດຖືກເນາະເຈົ້າເນາະ. ແມ່ນ ເຮົາຈະແຈກເປັນຄອດເລີຍ ແມ່ນ ແຮງຢູ່ນຳເຮົາໂດນ ເຮົາແຮງ ແຮງຢູ່ໂດນ ໃຜໄປຢູ່ ຄືແຊສອງຄັ້ງ ແຊສອງຄັ້ງ ແຊສອງຄັ້ງ ບໍ່ໄດ້ເຮັດຕາມກະຕິກາ ເຮົາໃຫ້ບໍ່? ບໍ່ໃຫ້ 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 ກະຕິກາງ່າຍໆ ກະຕິກາເຮົາແມ່ນຫ້າຄັ້ງ. ອຸ້ຍ ເສຍດາຍ ສະຫຼະສິດໄປເນາະເຈົ້າ. ເອົາ ບໍ່ເປັນຫຍັງ ແຊກ່ອນ ແຊກ່ອນ ແຊກ່ອນເນາະເຈົ້າເນາະ ເຮົາຍັງຊິມາແຈກເປັນອັນບໍລິການອື່ນອີກເນາະເຈົ້າເນາະ. ແມ່ນ ບໍ່ໄດ້ເນາະນີ້ ມື້ກີ້ແມ່ນ ໂດຍ ແມ່ນຜິດໄປແລ້ວເນາະ. ຍັງມີຄົນໃໝ່ມາແມ່ນຄືຜູ້ນີ້ເນາະ ໄພນິລັກບໍ່? ໄພນິລັກເນາະ ໄພນິລັກເນາະເຈົ້າ ໄພນິລັກເນາະ. ດຽວເຮົາເບິ່ງ ໂຕນີ້ຢ່າລືມເນາະ ຊື່ເບີໂທເນາະເຈົ້າເນາະ ຫຼືວ່າເບີໂທແລ້ວຊື່ເນາະ ເບີໂທແລ້ວທັບເປັນຊື່ມາໃຫ້ເຮົາເນາະເຈົ້າເນາະ ເຮົາຈະໄດ້ອ່ານ ເຮົາຈະໄດ້ອັນສື່ສານກັນຖືກເນາະເຈົ້າເນາະ. ຊື່ຫຼິ້ນເນາະເຈົ້າເນາະ ຊື່ຫຍໍ້ເຮົາມາເນາະ. ມື້ກີ້ເສຍໃຈນຳເນາະ ບໍ່ໄດ້. ອັນນີ້ແມ່ນ ໜຶ່ງ ສອງ ສາມ ສີ່ ຫ້າ. ໂອ້ຍ ຕົບມືເດີ ຜູ້ທີສີ່. ໂອ້ ອີກຄົນໜຶ່ງ ຍັງອີກຄົນໜຶ່ງນະ ຍັງອີກຄົນໜຶ່ງ ຍັງອີກຄົນດຽວເທົ່ານັ້ນ ຍັງອີກຄົນດຽວເທົ່ານັ້ນ ທີ່ວ່າຈະໄດ້ຮັບສາຕັດຈັດສົ່ງໄປເນາະເຈົ້າ ຟຣີໄປເລີຍເນາະ. ແມ່ນ ສາວຕຸນບໍ່? ສາວຕຸນ ເບິ່ງສາວຕຸນເບິ່ງເນາະ. ສາວຕຸນບໍ່ໂຕນີ້? ນີ້ເນາະ ຜູ້ນີ້ ສາວຕຸນເນາະເຈົ້າ ສາວຕຸນເນາະ ສາວຕຸນ ນົກວິໄລ ສາວຕຸນເນາະ. ເບິ່ງນຳກັນເລີຍ ໃຫ້ເບິ່ງເລີຍເນາະ ໃຫ້ເບິ່ງນຳກັນເລີຍ. ໜຶ່ງ ອຸ້ຍ ບໍ່ໄດ້ແຊ ບໍ່ໄດ້ແຊ ຄືບໍ່ໄດ້ ໂມຄະເນາະເຈົ້າເນາະ. ຜູ້ຕໍ່ໄປເລີຍ ຜູ້ຕໍ່ໄປແມ່ນ ໂຕໜ້າ ຜູ້ຕໍ່ໄປ ຜູ້ຕໍ່ໄປເນາະ ຜູ້ຕໍ່ໄປແມ່ນສາວກີ້ເນາະເຈົ້າ ກີ້ໃດເນາະ ກີ້ໃດເນາະ. ດຽວເຮົາເບິ່ງກ່ອນເນາະວ່າລາວໄດ້ເຮັດຕາມກະຕິກາຂອງເຮົາບໍ່. ຖ້າວ່າເຮັດຕາມກະຕິກາເຮົາກໍຄືເຂົ້າມາຮັບລາງວັນໄດ້ເລີຍເນາະເຈົ້າເນາະ. ພຽງແຕ່ແຄປໜ້າຈໍໄວ້ເທົ່ານັ້ນ ແລ້ວເຂົ້າມາຮັບບໍລິການທາງຮ້ານເຮົາໄປເລີຍເນາະ. ເວົ້າຜິດເວົ້າຖືກເນາະເຮົາເນາະ. ອຸ້ຍ ເຮົາສົງໄສ ເຮົາຄໍແຫ້ງ ເຮົາຢາກກິນນ້ຳ ຢາກກິນອາເມຊອນກໍບໍ່ຈັກເນາະ. ຕື່ນເຕັ້ນ ຕື່ນເຕັ້ນແທ້ໆນະ ວ່າໄດ້ລາງວັນເນາະ. ດຽວເຮົາຈະມາແຈກເປັນຄອດສະປາສະຜົມເນາະ ສະປາຜົມ ຄອດສະຜົມພ້ອມ ຄອດສະປາຜົມພ້ອມເນາະ ມື້ນີ້ເນາະ. ແລ້ວກໍຍັງມີເປັນບັດເຕີມເງິນອີກເນາະເຈົ້າເນາະ. ເຮົາແຈກເປັນມູນຄ່າ 1 ລ້ານກີບກັນເລີຍເນາະ ສະເພາະມື້ນີ້. ໂອ້ ຢ່າລືມ ຢ່າລືມເນາະ ກົດໄລກົດແຊ ໜຶ່ງຄັ້ງ ສອງຄັ້ງ ສາມຄັ້ງ ສີ່ຄັ້ງ ຫ້າຄັ້ງ. ໂອ້ຍ ຕົບມືໃຫ້ເພິ່ນເດີ. ໄດ້ໄປແລ້ວເນາະ ໄດ້ໄປແລ້ວເນາະ ຄົນທີຫ້າເຮົາໄດ້ໄປແລ້ວເນາະເຈົ້າເນາະ. ໂອ້ຍ ຍິນດີນຳຫ້າຄົນທຳອິດນະເຈົ້າ ຫ້າຄົນທຳອິດທີ່ວ່າໄດ້ຮັບໂປຣໂມຊັນສະຕັດຈັດສົ່ງໄປນະ. ໂອ້ ຫຼິ້ນເກມບັດນີ້ ເນາະ ຫຼິ້ນເກມອີ່ຫຍັງເນາະ? ເຮົາຈະຫຼິ້ນເກມອີ່ຫຍັງດີ? ເຮົາມີນາທີທອງແລ້ວ ເຮົາມີນາທີທອງແລ້ວ. ແມ່ນ ເຮົາຈະມານາທີທອງກັນອີກຈັກໜ່ອຍເນາະ ຈັກໜ່ອຍເຮົາຈະມານາທີທອງກັນອີກເນາະ. ຕອນນີ້ເຮົາໄດ້ຫ້າຄົນແລ້ວ ນາທີທອງເນາະ. ຄົນທີ່ວ່າຍັງບໍ່ໄດ້ ບໍ່ຟ້າວເສຍໃຈເທື່ອ. ໂດຍ ຕອນນີ້ເຮົາຈະມາຊ່ວຍຫຼິ້ນເກມກັນເນາະ ຕອບຄຳຖາມກັນມາເລີຍເຈົ້າ. ຕອບຄຳຖາມຫຍັງເນາະ? ຕອບຄຳຖາມມາເລີຍເນາະ. ຜູ້ຈັດການເຮົາມີແຟນຈັກຄົນແລ້ວ? ໂອ້ ຕົບມືເດ້. ເຮົາຈະແຈກເປັນບັດເຕີມເງິນເປີດໄລ 20,000 ກີບເນາະເຈົ້າເນາະ. ເຮົາຈະແຈກເປັນບັດເຕີມເງິນ 20,000 ກີບເນາະ. ພຽງແຕ່ກົດໄລກົດແຊແລ້ວຮ່ວມຫຼິ້ນເກມນຳທາງເຮົາເທົ່ານັ້ນ. ຍົກມື ຕົບມືລູກດຽວເນາະ. ໃຜທີ່ວ່າກຳລັງຊິໄດ້ນີ້ເນາະ. ແມ່ນ ໃຜກຳລັງ ເຮົາຈະດີໃຈໄປກ່ອນເນາະ ດີໃຈໄປກ່ອນ. ໄດ້ບໍ່ໄດ້ບໍ່ຮູ້ ດີໃຈໄປກ່ອນເນາະ. ແຈກເປັນບັດເຕີມເງິນເນາະ ສາມຄົນ. ໃຜທີ່ບໍ່ທັນໄດ້ ບໍ່ຟ້າວເສຍໃຈ. ໃຜທີ່ຢູ່ ດຽວໃຜຈະຮ່ວມຫຼິ້ນເກມນຳເຮົາເນາະ ພຽງແຕ່ກົດໜຶ່ງເຂົ້າມາເທົ່ານັ້ນເນາະ. ກົດໜຶ່ງກັນເຂົ້າມາເລີຍນະເຈົ້າເນາະ. ຕົບມືໃຫ້ແດ່ ຕົບມືໃຫ້ຫຍັງ? ຫ້າຄົນ ສາມຄົນ ສອງຄົນ ຫ້າຄົນ ເຮົາໄດ້ຫ້າຄົນແລ້ວເນາະ. ມື້ກີ້ນາທີທອງແມ່ນຫ້າຄົນເນາະເຈົ້າເນາະ. ແລ້ວເຮົາຈະມີກັນມາເລື້ອຍໆເນາະ ດຽວນີ້ຈັກໜ່ອຍເນາະ ຈັກໜ່ອຍເຮົາຈະມີມາເລື້ອຍໆເນາະເຈົ້າເນາະ. ໃຜທີ່ຢູ່ຈົນຈົບທ້າຍຄລິບເຮົາກໍໃຫ້ອີກເນາະ ສະຕັດຈັດສົ່ງຟຣີ. ໃຜທີ່ຢູ່ນຳເຮົາຈົນຮອດທ້າຍຄລິບເນາະລູກຄ້າເນາະ. ມາ ກົດໜຶ່ງມາ ແມ່ນໃຜຊິຫຼິ້ນເກມນຳເຮົາ ເອົາບັດ ກົດໜຶ່ງກັນເຂົ້າມາ ກົດໜຶ່ງກັນເຂົ້າມາເນາະເຈົ້າເນາະ. ພຽງແຕ່ກົດໜຶ່ງເຂົ້າມາເທົ່ານັ້ນເນາະ. ແມ່ນແລ້ວ ລາງວັນມື້ກີ້ແມ່ນສະຕັດຈັດສົ່ງຟຣີ ອອກແບບຊົງຜົມໃຫ້ເຂົ້າກັບຮູບໜ້າຂອງເຮົາເລີຍເນາະເຈົ້າເນາະ ແບບງາມໆເລີຍ. ຖ້າບໍ່ງາມຄືບໍ່ໃຫ້ອອກຈາກຮ້ານເນາະເຈົ້າເນາະ. ຖ້າວ່າຍັງຢູ່ນຳເຮົາຮອດທ້າຍໄລຟ໌ສົດ ເຮົາຈະແຈກອີກເນາະ. ແມ່ນ ແຕ່ຖ້າວ່າຍັງຢູ່ຈົນຈົບໄລຟ໌ສົດ ເຫຼືອຈັກຄົນກໍຢ່າເນາະ ຖ້າວ່າຈົບໄລຟ໌ສົດແມ່ນເຮົາຈະໃຫ້ທຸກຄົນທີ່ວ່າຍັງຢູ່ຕອນຈົບໄລຟ໌ສົດຂອງເຮົາເລີຍ. ເອີ ຄືວ່າມື້ອື່ນເປັນໂປຣມື້ສຸດທ້າຍຂອງ ແມ່ນ ເນາະ. ແລະຄືເຮົາຍັງມີໂປຣໂມຊັນເນາະ ຄືວ່າດັດຜົມແຖມຍ້ອມຜົມຟຣີເນາະເຈົ້າເນາະ ໜຶ່ງລາຍການແຖມໜຶ່ງລາຍການກັນເລີຍເນາະເຈົ້າ. ສະເພາະວ່າຊ່ວງ ຊ່ວງໂປຣໂມຊັນ ໂປຣໂມຊັນ ສະເພາະທີ່ວ່າສົ່ງທ້າຍບຸນທາດຫຼວງວ່າຊັ້ນຊະ. ແມ່ນ ຕົບມືໃຫ້ແດ່. ຈະໄດ້ສະຕັດຈັດສົ່ງ ແລ້ວກະຍັງມີ ດຽວເຮົາໃຫ້ຫົວໜ້າເຮົາຄິດກ່ອນວ່າ ເຮົາຄິດບໍ່ທັນເນາະ ເຮົາກຳລັງເວົ້າຢູ່ ເຮົາຄິດບໍ່ທັນເທື່ອ ວ່າເຮົາຈະຖ້ວຍເປັນຫຍັງດີເນາະ. ເນາະ ເຮົາຈະຖ້ວຍຫຍັງດີ ເຮົາຈະຖ້ວຍຫຍັງດີ. ໂປຣໂມຊັນຂອງເຮົາຄື ຕົວເລກເຮົາກໍຖ້ວຍຊ້ຳແລ້ວ ສັດເຮົາກໍຊ້ຳແລ້ວເນາະ ອາຫານການກິນເຮົາກໍຊ້ຳແລ້ວ ໃຫ້ເຮົາຖ້ວຍຫຍັງເນາະ. ຫຼືວ່າລູກຄ້າທີ່ວ່າເບິ່ງເຮົາຢູ່ຕອນນີ້ ຄິດແທນເຮົາກໍໄດ້ເນາະເຈົ້າເນາະ. ແມ່ນ ສາມາດ ອອກຄວາມຄິດ ຄວາມເຫັນ ອອກຄວາມຄິດຄວາມເຫັນແທນເຮົາໄດ້ເນາະ ວ່າຢາກໃຫ້ຖ້ວຍຈັ່ງຊັ້ນຈັ່ງຊີ້ເດີ ໄດ້. ແລະຕອນນີ້ເນາະ ເຮົາເປັນ ມື້ອື່ນເປັນໂປຣມື້ສຸດ ທ້າຍ. ໂອເຄ ເຮົາຄິດອອກແລ້ວເນາະເຈົ້າ. ຊື່ຂອງຫົວໜ້າເຮົານີ້ຂຶ້ນຕົ້ນດ້ວຍໂຕຫຍັງ ພາສາອັງກິດເນາະ? ໂອ້ ແມ່ນ ເອົາໂຕນີ້ ເອົາເປັນພາສາອັງກິດບໍ່ຍາກດອກເນາະ. ແມ່ນ ພາສາອັງກິດມີທັງໝົດຈັກໂຕ ຈັກໂຕ? ບໍ່ 30 ອະ? ເອົາ ພາສາອັງກິດ A B C ນະ. ໂອ້ A B C ນັ້ນ ທັງໝົດຖ້ວຍມາເລີຍເນາະ ວ່າຂຶ້ນຕົ້ນດ້ວຍໂຕຫຍັງເນາະເຈົ້າເນາະ. A ຮອດ Z ເນາະລູກຄ້າ. ແມ່ນ A ຮອດ Z ເນາະ A ຮອດ Z ເນາະເຈົ້າ. ເລີ່ມຖ້ວຍກັນເຂົ້າມາເລີຍວ່າຊື່ ມາຢືນໃຫ້ລູກຄ້າເບິ່ງແດ່. ແນະນຳວ່າໜ້າຕາລາວເນາະ ໜ້າຕາແບບຫຼໍ່ໆ ແບບນີ້ຊິຊື່ຫຍັງເນາະເຈົ້າເນາະ. ແມ່ນ ໂດຍ ກົດກັນເຂົ້າມາເລີຍເນາະ ກົດກັນເຂົ້າມາເລີຍເນາະ ກົດກັນເຂົ້າມາເລີຍ. ແລ້ວຢ່າລືມຊື່ນະ ຊື່ເນາະເຈົ້າເນາະ. ດຽວເຮົາຈະບອກກະຕິກາຂອງເຮົາກ່ອນ ຊື່ ເບີໂທ ແລະ ອັກສອນທີ່ວ່າຂຶ້ນຕົ້ນດ້ວຍຊື່ລາວເນາະ ຊື່ຫົວໜ້າຂອງເຮົາເນາະ ວ່າເປັນໂຕຫຍັງເນາະເຈົ້າເນາະ. ເນາະ ສຳລັບລູກຄ້າທີ່ວ່າສົນໃຈບໍລິການຍືດຜົມເນາະ ເຮົາຈະແຖມໃຫ້. ຕອບກັນເຂົ້າມາເລີຍ ຕອບກັນເຂົ້າມາ ແຕ່ຢ່າລືມເຮັດຕາມກະຕິກາເຮົາເນາະ. ຖືກ ແຕ່ບໍ່ເຮັດຕາມກະຕິກາເຮົາກໍຖືວ່າ ບໍ່ໄດ້ເນາະ. ຟັງກະຕິກາກ່ອນລູກຄ້າ ຟັງກະຕິກາກ່ອນ. ຫຼໍ່ຢູ່ ແຕ່ວ່າໃຈດຳຢູ່ໜ້ອຍໜຶ່ງເນາະ ຫົວໜ້າເຮົາເນາະ. ຊື່ເນາະ ຖ້າບໍ່ຖືກຕາມກະຕິກາເພິ່ນເວົ້ານີ້ ເພິ່ນກໍບໍ່ໃຫ້ໃດ໋. ແມ່ນ ໂອ້ ຜູ້ນີ້ຫັ້ນນະ ຟັງກະຕິກາກ່ອນເນາະລູກຄ້າເນາະ ໃຈເຢັນໆ ຟັງກະຕິກາ. ຟັງກະຕິກາຂອງເຮົາເນາະ ຄື ເຮົາໃສ່ເບີໂທ ແລະ ຊື່ແທ້ຂອງເຮົາເນາະ ແລ້ວກະຂຽນໃສ່ວ່າໂຕເລກ A ຮອດ Z ເນາະ ໂຕໃດທີ່ວ່າເປັນຂຶ້ນຕົ້ນຂອງຊື່ລາວ. ແມ່ນ ໂອເຄ ແມ່ນ ມື້ນີ້ເດີ ຕົບມືໃຫ້ແດ່. ໂອ້ ໂດຍ ແມ່ນເນາະ ນີ້ແມ່ນຄືເບີໂທ ແລ້ວກໍສາວກີ້ນະ ຊື່ເນາະ ແລ້ວກໍເປັນໂຕພະຍັນຊະນະທີ່ວ່າຂຶ້ນຕົ້ນດ້ວຍຊື່ລາວ ຫົວໜ້າເຮົາເນາະ. ແມ່ນ ແມ່ນ ໂດຍ ເຮັດຖືກ ການ ແມ່ນ ສາວກີ້ເນາະ ໂດຍ ໂອ້ຍ ຢາກໃຫ້ເລີຍນະ ໃຫ້ເລີຍໄດ້ບໍ່ ໃຫ້ເລີຍໄດ້ບໍ່ ບໍ່ຕອບໄດ້ບໍ່ ບໍ່ໄດ້ ດຽວເນາະ ດຽວຈົບໄລຟ໌ສົດອາດຈະມີເຊີໄພຣສ໌ເນາະເຈົ້າເນາະ ໃຜທີ່ເຮັດຕາມກະຕິກາທີ່ວ່າເຮົາບອກໄປເນາະ ແນ່ນອນຄືໄດ້ລາງວັນປອບໃຈແນ່ນອນ ຜູ້ນີ້ເດີຖືກໃຈຫຼາຍ ແມ່ນ ເຂົ້າມາຕອນນີ້ເລີຍ ຕອນເຮົາຍັງໄລຟ໌ສົດຢູ່ເນາະ ເຮົາອາດຈະມີລາງວັນພິເສດໃຫ້ນະ ແມ່ນ ແລ້ວຢ່າລືມເນາະ ເປັນແຟນເພຈຂອງເຮົາ ກໍຄືຕິດຕາມເຮົາຢູ່ເລື້ອຍໆ ເວລາເຮົາມາໄລຟ໌ສົດແລ້ວເຮົາເຫັນເນາະ ເວລາເຮົາ ກໍຄື ເຮົາມາໄລຟ໌ສົດເທື່ອໃດເທື່ອໃດກໍເຫັນຜູ້ດຽວນີ້ນະ ທີ່ວ່າມາຮ່ວມຫຼິ້ນເກມນຳເຮົານະ ຕະຫຼອດ ເຮົາມີລາງວັນພິເສດໃຫ້ອີກນະເຈົ້າເນາະ ແຖມເລີຍ ແມ່ນ ຢາກໄດ້ຫຍັງ ຢາກໄດ້ເປັນເຊຣັມ ນ້ຳຫອມບໍ່ ທາຜົມບໍ່ ຫຼືວ່າຢາກໄດ້ໂຟມລ້າງໜ້າ ເຂົ້າມາຫາເຮົາເລີຍເນາະເຈົ້າເນາະ ເຮົາໃຫ້ຟຣີໆກັນເລີຍ ນີ້ເນາະ ໃສ່ໂດນ ເອົາ ເຮົາລືມອ່ານເລີຍເນາະ ນີ້ເວົ້າເນາະ ລືມອ່ານເນາະ K ຍັງບໍ່ແມ່ນ Z ຍັງບໍ່ແມ່ນເນາະ G ຍັງບໍ່ແມ່ນ Z ຍັງບໍ່ແມ່ນເນາະເຈົ້າເນາະ T ຍັງບໍ່ແມ່ນເນາະເຈົ້າ ໝີນ້ອຍຍັງບໍ່ແມ່ນເນາະ ອ້າຍ ເຄີຍເມື່ອກີ້ວ່າຂ້ອຍປຶກສາແລ້ວ ຜູ້ໃດ? ບໍ່ ລາວ ຕອບກັນເຂົ້າມາເລີຍເນາະເຈົ້າ A ຍັງບໍ່ແມ່ນເນາະ Z ຍັງບໍ່ແມ່ນເທື່ອເນາະເຈົ້າເນາະ ສາວກີ້ເນາະ ຍັງບໍ່ແມ່ນເທື່ອເນາະ ຍັງບໍ່ແມ່ນເທື່ອເນາະເຈົ້າເນາະ ເອົາ ຫົວໜ້າອ່ານຊ່ອຍເຮົາແດ່ A ນະເຈົ້າເນາະ ສາວດາວຍັງບໍ່ແມ່ນເທື່ອເນາະ A ຍັງບໍ່ແມ່ນເຈົ້າ G ຍັງບໍ່ແມ່ນ T ຍັງບໍ່ແມ່ນເນາະ ຝ່າຍນະເຈົ້າ Z ຍັງບໍ່ແມ່ນເທື່ອ Y ຍັງບໍ່ແມ່ນເທື່ອເນາະ ກີ້ໃດເນາະ ຍັງບໍ່ແມ່ນເນາະ ມີ K ຍັງບໍ່ແມ່ນ U ຍັງບໍ່ແມ່ນເຈົ້າ ລອງເບິ່ງໜ້າລາວຄັກໆ ແລ້ວຄິດວ່າຊື່ຫຍັງດີເນາະ ຜູ້ນີ້ເນາະ ລອງຄິດເບິ່ງ ຄິດເບິ່ງ O ຍັງບໍ່ແມ່ນເນາະເຈົ້າ I ຍັງບໍ່ແມ່ນ ນົກ ສາວນົກເນາະ ຕົວ M ຍັງບໍ່ແມ່ນເຈົ້າ ນົກ N ຍັງບໍ່ແມ່ນເນາະເຈົ້າເນາະ ຢ່າລືມເນາະ ໃຜທີ່ເຂົ້າມາແລ້ວ ກົດຕິດຕາມທາງເພຈເຮົາ ເວລາຕອບຄຳຖາມມັນຈະເດ້ງຂຶ້ນເນາະເຈົ້າເນາະ ແລະຈະເຫັນຄອມເມັນເນາະເຈົ້າເນາະ C ຍັງບໍ່ແມ່ນເທື່ອເນາະເຈົ້າເນາະ ເຈົ້າ D ຍັງບໍ່ແມ່ນເທື່ອເນາະ ສາວດາວເນາະ ສາວກີ້ G ຍັງບໍ່ແມ່ນເທື່ອເຈົ້າ ໝີນ້ອຍ R ຍັງບໍ່ແມ່ນເນາະເຈົ້າເນາະ B ຍັງບໍ່ແມ່ນເທື່ອເນາະເຈົ້າເນາະ ຂຶ້ນຕົ້ນດ້ວຍຕົວ B ຍັງບໍ່ແມ່ນເທື່ອເນາະເຈົ້າເນາະ ສາວດາວເນາະ ຂຶ້ນຕົ້ນດ້ວຍຕົວ H ຍັງບໍ່ແມ່ນ ນົກ W Y ຫວາ W Y ຕົວນີ້ນະ ຍັງບໍ່ແມ່ນເທື່ອ ຍັງບໍ່ແມ່ນເທື່ອເນາະ ສາວກີ້ V ນະ ຕົວ V ຍັງບໍ່ແມ່ນ ນົກ ຕົວ G ຍັງບໍ່ແມ່ນເຈົ້າ ຕົວ J ຍັງບໍ່ແມ່ນເນາະ ສຸລິຕາເນາະເຈົ້າ ສຸລິຕາເນາະ ສາວສຸລິຕານີ້ອາດຈະມາເຂົ້າມາໃໝ່ເນາະເຈົ້າ ສະບາຍດີເນາະເຈົ້າ. ຢ່າລືມເຮັດຕາມກະຕິກາ ຢ່າລືມເຮັດຕາມກະຕິກາເນາະ ເຮັດຕາມກະຕິກາເຮົາມາເລີຍເນາະ ໂຕນີ້ ກົດແຊຫ້າຄັ້ງເນາະເຈົ້າ ກົດແຊຫ້າຄັ້ງແລ້ວຮ່ວມຫຼິ້ນເກມເນາະ ກົດຕິດຕາມເນາະເຈົ້າ ກົດຕິດຕາມ ເປັນຫຍັງເຮົາຈຶ່ງບອກກົດຕິດຕາມ ບໍ່ຕິດຕາມບໍ່ເປັນຫຍັງເຈົ້າ ແຕ່ວ່າເວລາຕອບຄຳຖາມມາບໍ່ເຫັນເນາະ ແມ່ນ ບໍ່ເຫັນກໍເສຍໃຈ sorry ແມ່ນ ອາດຈະບໍ່ເຫັນ ເອົ້າ ຄືຕອບຍາກແທ້ ຄືຕອບໄປແຕ່ດົນ ຄືບໍ່ເຫັນຂຶ້ນຂ້ອຍຈັກເທື່ອເນາະ ນີ້ເນາະ ເບີໂທເນາະ ເບີໂທ ແລ້ວກະຊື່ ຢ່າລືມເນາະ ເບີໂທ ແລ້ວກະຊື່ ແມ່ນເນາະ ຄຳຖາມຂອງເຮົາເນາະ ຍັງບໍ່ແມ່ນເຈົ້າ ຍັງບໍ່ທັນແມ່ນເນາະ ອຸ້ຍ ຢາກດົນເດ້ ເຈັບຄໍເດ້ V ຍັງບໍ່ແມ່ນເນາະເຈົ້າເນາະ ເຈົ້າກີ້ແມ່ນຫຍັງ G ຍັງບໍ່ແມ່ນເຈົ້າ ຕົວ G ຍັງບໍ່ແມ່ນເນາະເຈົ້າເນາະ G ຍັງບໍ່ແມ່ນເນາະ ເຮົາເລີ່ມໃກ້ແລ້ວ ໃກ້ແລ້ວ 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 ເອົາເຂົ້າມາເບິ່ງກ່ອນ ເຮົາເບິ່ງກ່ອນ ເບິ່ງກ່ອນ ໜ້າຕາແບບນີ້ ຫຼໍ່ໆແບບນີ້ຈະຊື່ຫຍັງເນາະ ລອງຄິດ ຄິດ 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 ໂຕ Y ຍັງບໍ່ແມ່ນເນາະ D ຍັງບໍ່ແມ່ນເນາະ ໜ້າຕາແບບນີ້ເນາະ ໜ້າຕາແບບນີ້ເນາະ D ຍັງບໍ່ແມ່ນເຈົ້າ ໝີນ້ອຍຍັງບໍ່ແມ່ນເທື່ອ ຕົວ A ຍັງບໍ່ແມ່ນເນາະ ເອື້ອຍນຸ້ຍເນາະ ນ້ອຍເນາະ ເອື້ອຍນ້ອຍເນາະ ຍັງບໍ່ແມ່ນເນາະ ຢ່າລືມເຮັດຕາມກະຕິກາເຮົາເນາະ ໃຜທີ່ວ່າຕອບຄຳຖາມແລ້ວບໍ່ຖືກບໍ່ເປັນຫຍັງເນາະ ແຕ່ວ່າຖ້າວ່າຍັງຢູ່ຈົນຈົບໄລຟ໌ສົດ ເຮົາຮັບໂປຂອງແຖມໄປເລີຍນະເຈົ້າເນາະ ເຮົາໃຫ້ໄປຟຣີໆເລີຍ ແບບຕ້ອງຍາກເລີຍນະເຈົ້າ ແຕ່ວ່າພຽງແຕ່ວ່າຢູ່ຈົນຈົບໄລຟ໌ສົດເຮົາພຽງເທົ່ານັ້ນເນາະ ຈະໄດ້ຂອງແຖມໄປເລີຍເນາະເຈົ້າເນາະ. ຍັງບໍ່ທັນຖືກ J ຍັງບໍ່ແມ່ນ M ຫົວໜ້າເຮົາກໍອ່ານຊ່ອຍເຮົາແດ່ດູ ເບິ່ງຢູ່ ເບິ່ງຢູ່ ຊື່ເຈົ້າຂອງຈື່ຢູ່ຫວານີ້ ຫຼືຈື່ເຈົ້າຂອງບໍ່ໄດ້ເດ້ເນາະ ຂຽນຊື່ເນາະ ຂຽນຊື່ເບີໂທເນາະເຈົ້າເນາະ ຊື່ແລະເບີໂທເນາະ ຢ່າລືມຊື່ແລະເບີໂທ ດອກອໍເນາະ ສາວດອກອໍເນາະ ຂຽນຊື່ແລະເບີໂທເນາະ ເນາະ. ບໍ່ແມ່ນເບີໂທແລ້ວໂຕຢ່າງດຽວເນາະ. ໂດຍ. ບໍ່ ໂນ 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 ບໍ່ຖືກເນາະ ຄັນບໍ່ຖືກ ຄັນບໍ່ເຮັດຖືກ ບໍ່ເຮັດຖືກຕາມກະຕິກາ ຄືບໍ່ອ່ານເລີຍເນາະລູກຄ້າເນາະ. ຕໍ່ເນາະ. ຢ່າລືມເນາະ ຢ່າລືມເຮັດຕາມກະຕິກາຂອງເຮົາເນາະ ເຮົາເລີ່ມໃກ້ຈະເຫັນຄົນໂຊກດີແລ້ວ ມັນຢູ່ໃກ້ໆເຮົານີ້ແຫຼະເນາະ. ນິກເນາະ ຍັງບໍ່ທັນຖືກເທື່ອເນາະ. ຍັງບໍ່ທັນເນາະເຈົ້າເນາະ ຍັງບໍ່ທັນເນາະ ໃກ້ແລ້ວ. ໂຕອັກສອນຫຍໍ້ເຮົາແມ່ນຫຍັງເນາະ? ງ່າຍໆ ລູກຄ້າ ງ່າຍໆ ໜຶ່ງເນາະລູກຄ້າເນາະ. ສຸນິຕາເນາະ Y ຍັງບໍ່ແມ່ນເນາະເຈົ້າເນາະ ນົກ U ຍັງບໍ່ແມ່ນເຈົ້າ ໝີນ້ອຍເນາະ P ຍັງບໍ່ແມ່ນເນາະ KN ຍັງບໍ່ແມ່ນເຈົ້າ. ນົກ ນົກຍັງບໍ່ແມ່ນເທື່ອເນາະເຈົ້າເນາະ. ນຸ້ຍ ສາວນຸ້ຍເນາະ R ຍັງບໍ່ແມ່ນເທື່ອເນາະ. ອູ ໃກ້ແລ້ວ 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 ໃກ້ແລ້ວ. ໃກ້ຊິມີຄົນຕອບຖືກ ໃກ້ຊິມີຄົນຕື່ມຕອບ ຕື່ມຕອບ ຕື່ມຕອບ ຕອບຖືກເດ້. ໂອເຄ ໃກ້ແລ້ວ ໃກ້ແລ້ວ ໃກ້ແລ້ວ. ມັນແບບວ່າມັນຈະລຽງກັນເນາະ ມັນຈະເປັນລຽງກັນເປັນວ່າອັນນັ້ນເນາະ ແຕ່ວ່າເຮົາບໍ່ຕ້ອງເອົາທ່ອນທີ່ວ່າສຸດທ້າຍ ເຮົາບໍ່ຕ້ອງເອົາຊະເນາະ ເອົາທ່ອນກາງໆລົງມາຊະ ເອົາທ່ອນກາງໆລົງມາຊະເນາະ. ເອົາທ່ອນກາງໆລົງມາຊະເນາະ. ເອົາທ່ອນກາງໆມາຊະເນາະ. ດຽວເຮົາຈະເບິ່ງເນາະ ເຮົາເລີຍ ເຮົາເຫັນແລ້ວເນາະ ເຮົາເຫັນຜູ້ໂຊກດີແລ້ວ ເຮົາເຫັນຜູ້ໂຊກດີແລ້ວເນາະເຈົ້າເນາະ. ດຽວແປັບໜຶ່ງເຮົາເຂົ້າໄປສ່ອງເພິ່ນກ່ອນວ່າເພິ່ນໄດ້ແຊຕາມທີ່ວ່າເຮົາວາງກະຕິກາໄວ້ບໍ່. ດຽວເຮົາເບິ່ງກ່ອນ ເບິ່ງກ່ອນເນາະ. ແຊບບໍ່? ຜູ້ທີ່ຕອບໄດ້ອັນນັ້ນ ບໍ່ ຄົນລະຄົນ. ດຽວແປັບໜຶ່ງເນາະເຈົ້າເນາະ ເຮົາເຫັນແລ້ວ ເຮົາເຫັນແລ້ວ ເຫັນແລ້ວເນາະ. ຢ່າລືມນະ ຕອບກັນເຂົ້າມາເລີຍໆເນາະເຈົ້າເນາະ. ຖ້າວ່າຜູ້ນີ້ບໍ່ຖືກ ຕອບບໍ່ໄດ້ເຮັດຕາມກະຕິກາ ຖືວ່າສະຫຼະສິດ. ເບິ່ງເລີຍ ໂຕນີ້ເນາະເຈົ້າເນາະ ແມ່ນສາວກີ້ເນາະ. ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ. ອູ້ ເຮົາເຫັນຜູ້ໂຊກດີແລ້ວ ຮັບລາງວັນບັດເຕີມເງິນໄປເລີຍ 20,000 ກີບ. ກີ້ເນາະ ສາວກີ້ເນາະເຈົ້າເນາະ ຮັບລາງວັນເຮົາໄປເລີຍ. ແມ່ນ ເຮັດຖືກຕາມກະຕິກາພ້ອມເນາະ ເຮັດຕາມກະຕິກາເຮົາພ້ອມເນາະເຈົ້າ. ອູ້ ເອົາໄປເລີຍເນາະ 20,000 ກີບເນາະ ຕົວຜູ້ນີ້ໄດ້ເນາະ ຜູ້ນີ້ໄດ້. ບັດນີ້ເຮົາຈະມາແຈກເປັນຫຍັງ? ເຮົາຈະມາແຈກເປັນຄອດສະຜົມ ຄອດສະຜົມ ແມ່ນແລ້ວ ຄອດ ບັດສະຜົມກັນເລີຍ ຫ້າຄັ້ງກັນເລີຍເນາະເຈົ້າເນາະ. ເປັນບັດສະຜົມມາເລີຍ ເຮົາຈະເປັນບັດສະຜົມໃຫ້ຟຣີໆເລີຍເນາະເຈົ້າເນາະ. ບັດນີ້ເລີຍ ເຮົາຈະແຈກເປັນບັດນີ້ເລີຍເນາະ ເຂົ້າມາຮັບເລີຍເນາະ ສະຜົມຟຣີກັນເລີຍ ຫ້າຄັ້ງເນາະ. ສະອອກ ຈັດສົ່ງເນາະ ສະຈັດສົ່ງໃຫ້ຟຣີໆກັນເລີຍ. ໂອເຄ ຕົບມືໃຫ້ແດ່. ໂອເຄເນາະ ດຽວເຮົາກົດຂັ້ນກ່ອນ ກົດຂັ້ນກ່ອນ ກົດຂັ້ນກ່ອນ ກົດສອງກ່ອນມາ ກົດສອງມາກ່ອນນະ ຂັ້ນເນາະ ຂັ້ນເນາະ. ເຮົາຈະມາເປັນສະຈັດສົ່ງໃຫ້ຟຣີເນາະ ຫ້າຄັ້ງເນາະເຈົ້າເນາະ. ຄັ້ງໜຶ່ງແມ່ນ 30,000 ຫ້າຄັ້ງແມ່ນ 150,000 ເນາະເຈົ້າເນາະ. ເມື່ອຍພິມ ແມ່ນ ສະຈັດສົ່ງຟຣີຫ້າຄັ້ງເນາະ ສາມຫ້າແມ່ນ 15 ເນາະເຈົ້າ ແມ່ນມູນຄ່າ 150,000 ກີບນະເຈົ້າ. ອູ້ ຫຼາຍເລີຍ ສະຈັດສົ່ງເນາະ ຫ້າຄັ້ງ. ດຽວເຮົາຈະມາເລີ່ມກ່ອນ ເຮົາຈະຖ້ວຍຢ່າງດີເນາະ ເຮົາຈະຖ້ວຍຢ່າງດີ ເຮົາຈະຖ້ວຍຢ່າງດີ. ໂດຍ ກົດມາເລີຍ ຢ່າລືມ ຢ່າລືມເຮັດຕາມກະຕິກາເນາະ. ໃຜທີ່ເຂົ້າມາ ເຮົາກໍຢາກໃຫ້ທຸກຄົນຮັບລາງວັນ ທີ່ວ່າຕອບຄຳຖາມໄປແລ້ວ ຢາກໃຫ້ໄດ້ຮັບລາງວັນໄປເນາະເຈົ້າເນາະ. ແມ່ນ ຄົນທີ່ເຂົ້າມາຮ່ວມ ເຮົາກໍຢາກໃຫ້ໄດ້ເນາະ. ແມ່ນໃຜທີ່ວ່າ ອັນ ຕອບຖືກແລ້ວກະ ໂດຍ ພະນັກງານແອັດໄປຫາ ໃຜທີ່ວ່າເຂົ້າມາເບິ່ງ ໂຕນີ້ເຮົາຈະແຈກເປັນບັດສະຜົມຫ້າຄັ້ງເນາະເຈົ້າເນາະ. ເຂົ້າມາຮັບໄດ້ເລີຍເນາະເຈົ້າ ເຂົ້າມາຮັບໄດ້ເລີຍ. ເຮົາຈະມາຖ້ວຍເປັນ ບັດສະຜົມເນາະ ເອົາເປັນອີ່ຫຍັງດີເນາະ? ເຮົາຈະມາຖ້ວຍເປັນອີ່ຫຍັງດີເນາະ? ເອົາຂຶ້ນຕົ້ນດ້ວຍໂຕ ຂຶ້ນຕົ້ນດ້ວຍຊື່ອີກອະ ຂຶ້ນຕົ້ນດ້ວຍຊື່ອີກວະ. ດຽວເຮົາຈະຖາມຄົນທີ່ເຂົ້າມາຮ່ວມລາຍການນຳເຮົາເນາະ ວ່າໃຫ້ເຮົາຖ້ວຍອີ່ຫຍັງດີເນາະເຈົ້າເນາະ. ໂອ້ ບໍ່ອ່ານຂອງຂ້ອຍເລີຍ. ໂດຍ ອັນ ຂໍໂທດເນາະ ໂຕນີ້ມັນ ເຮົາກໍອ່ານທຸກຄົນເນາະ ໃຜ ຖ້າວ່າເຮົາເຫັນເຮົາອ່ານເນາະ ແຕ່ວ່າໂຕນີ້ບາງເທື່ອວ່າເຮົາ ມັນບໍ່ເດ້ງຂຶ້ນຫັ້ນນະ. ໄດ້ໄປກົດຕິດຕາມທາງເພຈເຮົາແລ້ວບໍ່? ເວລາຕອບຄຳຖາມ ຖ້າວ່າກົດຕິດຕາມເນາະ ເປັນແຟນເພຈເຮົາມັນຈະເຫັນ. ຢ່າຟ້າວນ້ອຍໃຈເນາະ ໃຜທີ່ວ່າຕອບຄຳຖາມແລ້ວເຮົາບໍ່ເຫັນເນາະ. ດຽວຖ້າຢູ່ເຮົາຈົນໄລຟ໌ສົດ ຈົບໄລຟ໌ສົດນີ້ ເຮົາຈະມີລາງວັນປອບໃຈໃຫ້ເນາະເຈົ້າເນາະ. ເຫຼືອໃຜກໍຢ່າເນາະ ບໍ່ວ່າຈະຍັງຫຼາຍຍັງໜ້ອຍສ່ຳໃດ ເຮົາຈະແຈກໃຫ້ທຸກຄົນທີ່ວ່າຍັງຮ່ວມລາຍການຂອງເຮົາຢູ່ເນາະເຈົ້າເນາະ. ແມ່ນ ເບິ່ງກັນເຮົາຈົນຈົບເນາະ. ແລ້ວກໍຢາກບອກເນາະວ່າມື້ອື່ນເປັນໂປມື້ສຸດທ້າຍເນາະ. ແມ່ນ ສຳລັບໃຜທີ່ວ່າຟັງຢູ່ຕອນນີ້ເນາະເຈົ້າເນາະ ມື້ນີ້ແມ່ນໂປຂອງເຮົາເນາະ ແລະເປັນມື້ອື່ນອີກເນາະເຈົ້າ. ມື້ນີ້ກໍມີມື້ ແລະອີກມື້ອື່ນເນາະ ເປັນໂປມື້ສຸດທ້າຍເນາະ. ວັນທີ 16 ເປັນມື້ສຸດທ້າຍເນາະເຈົ້າເນາະ. ຢ່າຟ້າວເອົາເງິນໄປຊື້ເລກເນາະ ມາເຮັດຜົມງາມໆກ່ອນນະເຈົ້າເນາະ. ນີ້ເນາະ ມື້ອື່ນມື້ສຸດທ້າຍຄືໄດ້ຫຍັງແດ່? ຄືດັດຜົມ ແຖມຍ້ອມຜົມ ຍືດຜົມ. ໂອ້ ດັດຜົມແຖມຍ້ອມຜົມເນາະເຈົ້າເນາະ. ເນາະ ແລ້ວກໍຍັງແຖມຍ້ອມຜົມອີກເນາະລູກຄ້າເນາະ. ມື້ອື່ນຄືໂປມື້ສຸດທ້າຍເນາະລູກຄ້າ. ແມ່ນໃຜທີ່ວ່າສົນໃຈເນາະ ໃຫ້ເຂົ້າມາເລີຍ ຫຼືວ່າແມ່ນໃຜທີ່ວ່າບໍ່ສະດວກ ໃຫ້ເຂົ້າມາຈອງໄດ້ເລີຍເນາະລູກຄ້າ. ກະຕິກາແນວໃດ? ກະຕິກາພຽງແຕ່ກົດໄລກົດແຊເທົ່ານັ້ນເນາະ. ກົດຕິດຕາມທາງເພຈເຮົາເນາະ. ໜຶ່ງ ກົດຕິດຕາມທາງເພຈເຮົາ. ເປັນຫຍັງຄືກົດຕິດຕາມ? ຄືຢາກໃຫ້ເຫັນເວລາຕອບຄຳຖາມເນາະເຈົ້າ. ສອງ ແມ່ນແຊເນາະເຈົ້າເນາະ ແຊຫ້າຄັ້ງເນາະ ແຊຫ້າຄັ້ງເນາະ ແຊຫ້າຄັ້ງເທົ່ານັ້ນ ແລ້ວເຂົ້າມາຮ່ວມຕອບຄຳຖາມໄດ້ເລີຍ. ແມ່ນ. ໂດຍ ໂຕນີ້ເຮົາຈະມາແຈກເປັນບັດສະຜົມເນາະ ຫ້າຄັ້ງເນາະ. ໃຜທີ່ວ່າເປັນຜູ້ຊາຍເຂົ້າມາຮ່ວມຫຼິ້ນເກມໄດ້ເນາະ ໄດ້ແລ້ວເຮົາກໍໄປໃຫ້ແຟນກໍໄດ້ເນາະ ຫຼືວ່າເຮົາຈະມາໃຊ້ເອງໄດ້ເຈົ້າ ບໍ່ເປັນຫຍັງ ໃຫ້ຄົນໃນຄອບຄົວເຮົາໄດ້ເນາະ ເຂົ້າມາຮັບເລີຍລາງວັນເນາະ. ໂຕນີ້ເຮົາຈະບໍ່ມີກຳນົດເລີຍວ່າເປັນຂອງຜູ້ຍິງຜູ້ຊາຍເນາະ ເຮົາໃຫ້ໝົດທຸກຄົນເນາະເຈົ້າເນາະ. ຢາກຕອບຄຳຖາມແລ້ວ ເຮົາຄິດຢູ່ ເຮົາກຳລັງຄິດນະວ່າເຮົາຈະທວາຍຫຍັງດີເນາະ. ເຈົ້າ ໂປເຮົານີ້ມີຫຼາຍຢ່າງເນາະລູກຄ້າເນາະ. ເຮົາຈະມາເປັນ ຢາກລະອຽດນີ້ແມ່ນຕ້ອງເຂົ້າມາເບິ່ງ ເຂົ້າມາຫາທາງຮ້ານເຮົາເລີຍເນາະ ຖ້າຢາກລະອຽດເນາະ. ຫຼາຍຢ່າງໂປຣໂມຊັນທາງຮ້ານເຮົາເນາະລູກຄ້າ. ລອງເວົ້າເບິ່ງເນາະ ຢາກ ລອງ ແມ່ນ ລອງຄິດເບິ່ງວ່າຢາກໃຫ້ເຮົາທວາຍອີ່ຫຍັງດີເນາະ. ຄິດຊ່ອຍກັນເນາະ ຄິດຊ່ອຍກັນວ່າຈະໃຫ້ເຮົາທວາຍເປັນຫຍັງດີ. ງ່າຍສຳລັບລູກຄ້າເລີຍເນາະ ແບບວ່າສົນໃຈເປັນແນວໃດກໍໄດ້ເນາະ. ຢາກໃຫ້ເຮົາທວາຍເປັນສັດບໍ່? ເປັນສັດບໍ່? ເປັນສັດບໍ່? ເປັນສັດຍາກບໍ່? ຖ້າວ່າເປັນສັດຍາກ ເຮົາບໍ່ທວາຍເນາະ ເຮົາຢາກທວາຍງ່າຍໆ. ເອົາເປັນອາຫານຊະເນາະ ເອົາເປັນອາຫານ ໂອເຄ ເອົາເປັນອາຫານຊະ ທວາຍມາເລີຍເນາະ ເອົາເປັນອາຫານເລີຍເນາະ. ຫຼາຍຄົນກໍຊິມັກກິນຢູ່ ແຕ່ສ່ວນຫຼາຍກໍຈະເປັນເດັກນ້ອຍ. ສ່ວນຫຼາຍຊິເປັນເດັກນ້ອຍມັກກິນອາຫານວ່າຊັ້ນ. ມັກກິນອາຫານ ແມ່ນ ເດັກນ້ອຍມັກກິນອາຫານ ມັກກິນແຕ່ກັບ ບໍ່ມັກກິນເຂົ້າ. ໂດຍຮ້ານຢູ່ຖະໜົນດົງປ່າລານເນາະ ຢູ່ໃກ້ໆກັບວິທະຍາໄລຄອມເຊັນເຕີເລີຍ. ໂອເຄ ເອົາຕົວນີ້ແຫຼະເນາະ ໂອເຄ ຕອບກັນເຂົ້າມາເລີຍ. ຢູ່ໃກ້ກັບວິທະຍາໄລຄອມເຊັນເຕີເນາະ ໃກ້ໆສາຍສວຍ. ແມ່ນ ຮ້ານເຮົາຢູ່ສາຍສວຍ ວິທະຍາໄລຄອມເຊັນເຕີເນາະເຈົ້າເນາະ. ຫຼືວ່າຮ້ານໃກ້ໆນີ້ຄືເຂົ້າຈີ່ແຊບດົງປ່າລານເນາະ. ແມ່ນ ຮ້ານເຂົ້າຈີ່ແຊບດົງປ່າລານເນາະ. ມາຮັບລາງວັນແລ້ວກໍເລີຍໄປຊື້ເຂົ້າຈີ່ເມື່ອຕອນຄົນຢູ່ເຮືອນເນາະ. ເອົາຕົບມືໃຫ້ແດ່ ຄິດໄດ້ຈັ່ງໃດ. ໂດຍລືມ ນົມຍັງບໍ່ແມ່ນເທື່ອເນາະ ນົມຍັງບໍ່ແມ່ນເທື່ອ ນົມຍັງບໍ່ແມ່ນເຈົ້າ ນົມບໍ່ແມ່ນ. ເດັກນ້ອຍມັກກິນຢູ່ ແຕ່ໃຫຍ່ກໍເດັກ ຜູ້ໃຫຍ່ກໍກິນໄດ້ເນາະເຈົ້າເນາະ ຜູ້ໃຫຍ່ກໍກິນໄດ້ຄືກັນນົມ. ນົມ ອົດໃຈບໍ່ໄດ້. ແມ່ນແລ້ວ ເຈົ້າເຮັດຖືກຕາມກະຕິກາອີ່ຫຼີເນາະ ຜູ້ນີ້ເນາະ. ແມ່ນ ໂອ້ຍ ຕົບມືໃຫ້ເພິ່ນອີກເນາະ. ເຮັດໃສ່ ເຫັນເຮົາບໍ່? ສົມຈິດເຫັນເນາະເຈົ້າ ເຫັນເນາະ ເຫັນເນາະ. ຢ່າລືມກົດໄລເນາະເຈົ້າເນາະ ຢ່າລືມກົດໄລ ບໍ່ໃຫ້ເບິ່ງເນາະ. ຢ່າລືມກົດໄລເນາະ. ພິດຊາ ພິດຊາຍັງບໍ່ແມ່ນ ສະປາເກັດຕີຍັງບໍ່ແມ່ນ ບໍ່ເນາະ ຍັງບໍ່ທັນຖືກເລີຍເນາະ. ເຮັດຄືສາວກີ້ດາ ກະແລັມຍັງບໍ່ແມ່ນເນາະເຈົ້າ. ຢ່າລືມເນາະ ຊື່ເບີໂທເນາະເຈົ້າເນາະ ຊື່ເບີໂທແລ້ວກໍຄຳຕອບເທົ່ານັ້ນເນາະເຈົ້າເນາະ. ຊື່ເບີໂທແລ້ວກໍຄຳຕອບ. ຢ່າລືມໃຜທີ່ເຂົ້າມາໃໝ່ ກົດໄລກົດແຊເນາະເຈົ້າເນາະ. ແຊຫ້າຄັ້ງນະຮະ ແຊຄ່ະ ຫ້າຄັ້ງ ເບີໂທ ຊື່ ແລ້ວກໍຄຳຕອບເນາະລູກຄ້າເນາະ. ຢ່າລືມ ທຸກຄັ້ງທີ່ເຂົ້າມາເນາະ ໄປກົດໄລກ່ອນເນາະເຈົ້າເນາະ ກົດໄລທາງເພຈເຮົາກ່ອນເນາະ ເວລາຕອບຄຳຖາມເນາະ. ແມ່ນ ເວລາຕອບຄຳຖາມເຮົາຊິໄດ້ເຫັນເດ້. ຈັກໜ່ອຍຊິມີການດຣາມາຂຶ້ນວ່າ ຄືບໍ່ອ່ານຂອງເອື້ອຍແດ່ ຄືບໍ່ອ່ານຂອງເອື້ອຍແດ່ເນາະ ຈັ່ງຊີ້ເນາະ. ແມ່ນ ໂດຍ ຖືກແລ້ວເນາະ. ຂົ້ວຊີ້ນ ຂົ້ວຊີ້ນຍັງບໍ່ແມ່ນ ອາຫານແບບກິນຫຼິ້ນເນາະ ສ່ວນຫຼາຍເຂົາເຈົ້າຈະກິນຫຼິ້ນຫຼາຍກ່ອນ. ຮອດດັອກ ຮອດດັອກຍັງບໍ່ແມ່ນ ບໍ່ທັນແມ່ນເທື່ອເນາະ. ອົມຍິ້ມຍັງບໍ່ແມ່ນເຈົ້າ ແຂ້ວແມ່ນຄັກໆແຫຼະ. ເຂົ້າຜັດກະເພົາໝູຍັງບໍ່ແມ່ນເທື່ອ ທອດລູກຊີ້ນຍັງບໍ່ແມ່ນເທື່ອເນາະ. ໃຜທີ່ວ່າ ແຄບ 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 ແຄບຍັງບໍ່ແມ່ນເທື່ອເຈົ້າ ຍັງບໍ່ແມ່ນເທື່ອເນາະ. ເຄັບ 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 ອໍ ເຄັບ ແຄບ ແຄບ ແຄບເຈີ ເປັບຊີຍັງບໍ່ທັນແມ່ນເທື່ອເນາະ ສະປາເກັດຕີຍັງບໍ່ທັນແມ່ນເທື່ອເນາະ ເຜັດໂພດ ອັນນັ້ນນະ ສະປາເກັດຕີເຜັດ. ຂົ້ວໝີ່ ແມ່ນ ຕື່ນ ແມ່ນ ຕື່ນລູກຊີ້ນເນາະ ຕື່ນລູກຊີ້ນຍັງບໍ່ທັນແມ່ນ ທອດເງືອກ ທອດເງືອກເດັກນ້ອຍກິນບໍ່ໄດ້ເນາະ ຄ້ຽວຍາກ. ເຂົ້າມາເລີຍ ເຂົ້າມາເລີຍເນາະ. ມີ ຕຳໝາກຫຸ່ງ ຕຳໝາກຫຸ່ງຍັງບໍ່ກິນ ມັນເປັນຂອງກິນຫຼິ້ນເນາະ ກິນຂອງກິນຫຼິ້ນ ເດັກນ້ອຍກິນໄດ້ ຜູ້ໃຫຍ່ກໍກິນແຊບຄືກັນ. ເດັກນ້ອຍກິນໄດ້ນະ. ໂດຍ ເຫັນແລ້ວເນາະສາວນາງ ຢ່າລືມ ເຫັນແລ້ວ ຢ່າລືມ ຢ່າລືມເຮັດຕາມກະຕິກາ ພະຍາຍາມກັນເນາະ ຕອບກັນເຂົ້າມາເນາະເຈົ້າເນາະ. ຖ້າວ່າໃຜທີ່ວ່າຕອບເຂົ້າມາແລ້ວເຮົາບໍ່ເຫັນເນາະ ກໍຂໍໂທດຂໍອະໄພເນາະເຈົ້າເນາະ. ຢ່າຟ້າວດຣາມາເນາະ ຢູ່ນຳກັນ ດຽວເຮົາຈະມີຂອງແຈກຂອງແຖມໃຫ້ຄືກັນເນາະເຈົ້າເນາະ. ທອດມັນຝຣັ່ງຍັງບໍ່ແມ່ນເນາະ ຄືໝີ່ຫວາ ຂົ້ວໝີ່ ຂົ້ວໝີ່ ຂົ້ວໝີ່ຍັງບໍ່ແມ່ນ ປີ້ງລູກຊີ້ນຍັງບໍ່ແມ່ນ ນ້ຳຫວານຍັງບໍ່ແມ່ນ ເຄັກຍັງບໍ່ແມ່ນ ທອດຂາໄກ່ ທອດຂາໄກ່ ທອດຂາໄກ່. ມີຄົນຕອບຖືກແລ້ວເນາະ ມີຄົນຕອບຖືກແລ້ວເນາະ. ລາວພະຍາຍາມ ພວກນີ້ປົກກະຕິຕອນແລກແມ່ນຍັງບໍ່ທັນແຊເທື່ອເນາະ ຕອນແລກຍັງບໍ່ທັນແຊ. ດຽວປັກໝຸດໄວ້ກ່ອນ ດຽວເບິ່ງກ່ອນເນາະເຈົ້າ. ສາວກີ່ໃດເນາະ ກີ່ໃດເນາະ ກີ່ໃດເນາະ ກີ່ໃດ. ກີ່ໃດເນາະ ໜຶ່ງແຊ ສອງ ສາມ ສີ່ ຫ້າແຊ ຫົກແຊ ເຈັດແຊ. ໂອ້ ຕົບມືໃຫ້ເພິ່ນເດີເນາະເຈົ້າເນາະ ເຈັດແຊກັນເລີຍເນາະ ແລ້ວກະຮັບໄປເລີຍ ສະຜົມຟຣີຫ້າຄັ້ງເນາະ ຄອດສະຜົມຟຣີຫ້າຄັ້ງ ເຂົ້າມາຮັບເລີຍເນາະເຈົ້າເນາະ. ເຮົາມີກຳນົດຮອດມື້ໃດ ສາມມື້ເທົ່ານັ້ນເນາະ ມີກຳນົດໃຫ້ສາມມື້ເທົ່ານັ້ນເນາະເຈົ້າ. ຟ້າວເຂົ້າມາເນາະ ຜູ້ຈັດການເຮົາຢາກເຫັນໜ້າຜູ້ສາວວ່າຊັ້ນ. ເອົາ ດຽວນີ້ເຮົາ ວັນນີ້ເຮົາຈະມາແຈກເປັນຄອດສະປາຜົມ ຄອດສະປາຜົມແມ່ນ ຄັ້ງລະແສນ ສາມຄັ້ງກັນເລີຍເນາະ ສາມຄັ້ງເລີຍ ຄັ້ງລະ 400 ບາດເນາະ 400 ບາດແມ່ນຕົກຢູ່ຄັ້ງໜຶ່ງແມ່ນ ຄັ້ງໜຶ່ງ 120,000. ທອດຂາໄກ່ ທອດຂາໄກ່ເນາະ ດຽວເຮົາເບິ່ງໃຫ້ກ່ອນ ທອດຂາໄກ່ເນາະເຈົ້າເນາະ. ມີການປະທ້ວງເກີດຂຶ້ນເນາະ FC ເຮົາທາງຂ້າງເຮົານີ້ ທອດຂາໄກ່ ທອດຂາໄກ່ເນາະເຈົ້າເນາະ. ເວົ້າຫຼາຍ ເວົ້າຫຼາຍວ່າ ໂອ້ ເບົາໆ ທອດຂາໄກ່ເນາະ ຂໍໂທດຂໍອະໄພນະເຈົ້າເນາະ ທອດຂາໄກ່ເນາະ. ບັດນີ້ເຮົາຈະມາແຈກເປັນສະປາຜົມສາມຄັ້ງເນາະ ຄັ້ງໜຶ່ງຄັ້ງລະ 120,000 ສາມຄັ້ງແມ່ນ 360,000 ກີບເນາະ 360,000 ກີບ. ເຮົາຈະແຈກໃຫຍ່ຂຶ້ນໄປເລື້ອຍໆນະເຈົ້າເນາະ ຈົນກວ່າຈະຮອດສະຕັດຈັດສົ່ງເນາະ ເຮົາສະຕັດຈັດສົ່ງ ເອົາໄປແລ້ວ ເອົາໄປແລ້ວ ສະຜົມໄປແລ້ວ ສະປາຜົມໄປແລ້ວ ແລ້ວເຮົາຍັງເປັນແຈກອີ່ຫຍັງແດ່ ແຈກເຊຣັມເນາະ ລາຄາ 1,000 ບາດ ອັນນີ້ແມ່ນ 1,000 ເນາະ. ດຽວເຮົາຈະແຈກເປັນຄອດສະຜົມກ່ອນ ສະປາຜົມກ່ອນເນາະ ຟື້ນຟູຜົມ ໂດຍສະເພາະສຳລັບຜົມທີ່ແຫ້ງເສຍເນາະ ເກີດຈາກອາການໄໝ້ ອາການຊັອດ ຈາກການລີດຜົມເນາະ ຫຼືວ່າເປັນການຍ້ອມຜົມເນາະ. ແມ່ນ ຍ້ອມຜົມເນາະ. ດຽວນີ້ ບັດນີ້ເຮົາຈະມາທວຍເປັນຢ່າງດີເດີ ທາງນ້ອງບູຈັກທອດຂາໄກ່ເນາະ. ຜູ້ມື້ກີ້ໄດ້ຮັບໄປເນາະ ລາງວັນແມ່ນທອດຂາໄກ່ເນາະເຈົ້າ. ແມ່ນຄຳຕອບແມ່ນທອດຂາໄກ່ເນາະ ບໍ່ແມ່ນຮັບລາງວັນຈາກເຮົາແມ່ນທອດຂາໄກ່ໄດ໋ ບໍ່ແມ່ນເນາະ. ຟັງຄັກໆເນາະ ຮັບລາງວັນແມ່ນສະຜົມຟຣີຫ້າຄັ້ງເນາະເຈົ້າເນາະ. ບໍ່ແມ່ນມາຮັບທອດຂາໄກ່ ບໍ່ແມ່ນເນາະ ບໍ່ແມ່ນມາຮັບທອດຂາໄກ່ເນາະ. ໂອເຄເນາະ ເຮົາຈົບແລ້ວເນາະ ໂຕນີ້ເນາະ. ເຮົາຈະມາທວຍເປັນ ບໍ່ເອົາເປັນຂອງກິນໄປຫຍັງ ມັນສັບສົນແມ່ນວ່າຊິມາຮັບທອດຂາໄກ່ບໍ່ ຫຼືຊິມາຮັບກັນບັດສະຜົມ. ຜູ້ມາຟັງກໍງົງເຮົາເນາະ. ທວຍເລກເງິນ ທວຍເລກເງິນບໍ ທວຍເລກເງິນບໍ. ເອົາເປັນໂຕສັດຊະເນາະ ເອົາເປັນໂຕສັດເນາະ. ເອົາເປັນໂຕສັດເນາະ. ນເຮົາກໍເຫັນດີນຳ ເປັນໂຕສັດນະເຈົ້າເນາະ. ໂອເຄ ເປັນໂຕສັດບັດນີ້ນະ ກົດສາມຂັ້ນມາເລີຍເຈົ້າ. ໂອ້ຍ ສາວກີໄດນີ້ເພິ່ນເປັນແຟນພັນແທ້ເຮົາແທ້ໃດ ເຮົາບໍ່ຕ້ອງເວົ້າຍາກເລີຍ ເພິ່ນກົດຮ້ານເຮົາເນາະ ສາວດອກອໍ ຮ້ານເຮົາຕັ້ງຢູ່ສາຍສວຍວິທະຍາໄລຄອມເຊັນເຕີເນາະເຈົ້າເນາະ. ຄອມເຊັນເຕີເນາະ ໃກ້ໆຄອມເຊັນເຕີ ໃກ້ໆວຽງຈັນເຊັນເຕີນີ້ເລີຍເນາະລູກຄ້າເນາະ ຫຼືວ່າໃກ້ກັບ ສາຍສວຍວິທະຍາໄລຄອມເຊັນເຕີເນາະ ທີ່ເຮົາຮູ້ໄປບໍ່ຮອດຈອດບໍ່ເຖິງ ໂທຫາເຮົາໄດ້ເລີຍເນາະເຈົ້າ ເບີໂທແມ່ນ ຢູ່ ໂອ້ຍ ບໍ່ໄດ້ຂຽນໃສ່ຫວາ ຍັງມີຫວາ? ເບີໂທແມ່ນຢູ່ນັ້ນເລີຍເນາະເຈົ້າເນາະ ເຮົາໄວ້ ແມ່ນໆ ຢູ່ໜ້າໄລຟ໌ສົດເຮົາເລີຍເນາະເຈົ້າເນາະ. ກົດສາມກ່ອນແມ່ ຢ່າລືມເນາະ ກົດສາມມາ ກົດສາມຂັ້ນມາກ່ອນເນາະ ກົດສາມຂັ້ນມາກ່ອນເນາະ ກົດສາມຂັ້ນມາກ່ອນ ດຽວເຮົາຈະໃຫ້ຕອບຄຳຖາມເນາະ. ບັດ 20 ຜູ້ໃດວະ? ເອົາຕົວນີ້ ຢູ່ຫັ້ນຢູ່ ບໍ່ໄດ້ເມຍນະ. ກົດສາມມາກ່ອນເດີລູກຄ້າເນາະ ຢ່າຟ້າວເລີ່ມເນາະ. ເນາະ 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 ເອີ ເອົາຕົວນີ້ຊະ. ກົດສາມກ່ອນເນາະ ກົດສາມມາກ່ອນນະລູກຄ້າເນາະ. ກົດສາມມາ ກົດສາມ ເລີ່ມເລີຍ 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 ເລີ່ມເລີຍເນາະ ເລີ່ມເລີຍເນາະ ແຕ່ວ່າກົດສາມມາກໍດີ ກົດສາມ ງູຍັງບໍ່ແມ່ນເທື່ອເນາະເຈົ້າເນາະ ຢ່າລືມເນາະ ໃຜທີ່ເຂົ້າມາໃໝ່ໃນຕອນນີ້ເນາະເຈົ້າເນາະ ສາວປູນະ ຜູ້ທີ່ເຂົ້າມາໃໝ່ເນາະ ເຂົ້າມາໃໝ່ ບໍ່ຫາກໍເຂົ້າມາໃໝ່ເນາະ ເຮົາຫາກໍເຫັນເນາະ ໃຜທີ່ເຂົ້າມາໃໝ່ ຢ່າລືມເຮັດຕາມກະຕິກາເນາະ ກົດໄລ ກົດແຊເນາະ ກົດຕິດຕາມທາງເພຈເຮົາເນາະເຈົ້າເນາະ ກົດແຊຫ້າຄັ້ງແລ້ວຮ່ວມຕອບຄຳຖາມໄດ້ເລີຍເນາະເຈົ້າເນາະ. ກະຕິກາຂອງເຮົາຕອນເຂົ້າມາຕອບຄຳຖາມຄືເບີໂທ ຊື່ ແລະກະຄຳຕອບທີ່ຖືກເນາະ. ໂອເຄ ເລີ່ມກັນເລີຍເນາະເຈົ້າເນາະ. ໝາຍັງບໍ່ແມ່ນ ສາວກີ້ຍັງບໍ່ແມ່ນເນາະ ໝາເນາະ ສາວປູຍັງບໍ່ແມ່ນ ເຈົ້າ ລີງຍັງບໍ່ແມ່ນເນາະ. ຈຽມຍັງບໍ່ແມ່ນ ຈຽມຍັງບໍ່ແມ່ນເນາະ. ແມ່ນຫຍັງອັນນີ້? ເສືອ ເສືອຍັງບໍ່ແມ່ນ ເສືອຍັງບໍ່ແມ່ນເນາະ. ແມວຍັງບໍ່ແມ່ນ ປາຍັງບໍ່ແມ່ນເດີ ຄວາຍຍັງບໍ່ແມ່ນເນາະ. ຄວາຍກັບປູຍັງບໍ່ແມ່ນ ປູຍັງບໍ່ແມ່ນ. ແຮດຫວາ ແຮດ ແຮດຍັງບໍ່ແມ່ນເຈົ້າ. ໂຕເຫ້ຍ ໂຕເຫ້ຍຍັງບໍ່ແມ່ນ ໂຕເຫ້ຍຍັງບໍ່ແມ່ນເນາະ ຍັງບໍ່ທັນເຫ້ຍເນາະ. ໂຕແລດ ໂຕແລດຍັງບໍ່ແມ່ນນະເຈົ້າເດ້ ໂຕແລດ ໂຕແລດຍັງບໍ່ແມ່ນ. ແມວ ແບ້ຍັງບໍ່ແມ່ນເຈົ້າ ແບ້ຍັງບໍ່ແມ່ນເນາະ ປູຍັງບໍ່ແມ່ນ. ຄິມ ໂອ້ຍ ເຮົາກໍຢາກສັບສົນເນາະ ຊື່ກັບແມ່ ອັນໂຕນີ້ເນາະ ຊື່ກັບ ຊື່ກັບຄຳຕອບນີ້ ໂດຍ ບໍ່ເອົາຊື່ກໍໄດ້ບໍ່ ຫຼືວ່າບໍ່ເອົາຊື່ບໍ່? ເອົາຊື່ ເອົາຊື່ ເອົາຊື່ນຳ ເອີ ບໍ່ເປັນຫຍັງເນາະ ເອົາຊື່ບໍ່ເປັນຫຍັງ. ກັບແມງກະເບືອຍັງບໍ່ແມ່ນ ຊ້າງຍັງບໍ່ແມ່ນເນາະເຈົ້າເນາະ ກະຮອກຍັງບໍ່ແມ່ນ ໄກ່ຍັງບໍ່ແມ່ນ ກັບແກ່ຍັງບໍ່ແມ່ນເນາະເຈົ້າເນາະ. ແມ່ນເທື່ອເນາະ. ຈັກກະຈັ່ນ ຈັກກະຈັ່ນຍັງບໍ່ແມ່ນເທື່ອເນາະ. ກວາງຍັງບໍ່ແມ່ນ ຍັງບໍ່ແມ່ນ ເຜິ້ງຍັງບໍ່ແມ່ນ ຍັງບໍ່ແມ່ນເນາະ. ຊ້າງຍັງບໍ່ແມ່ນເທື່ອເນາະ. ຢ່າລືມ ໃຜທີ່ເຂົ້າມາເບິ່ງເຮົາເນາະ ຢ່າຟ້າວໄປກ່ອນເນາະເຈົ້າເນາະ ເຮົາຈົບໄລຟ໌ສົດ ເຮົາຈະມີລາງວັນພິເສດໃຫ້ເນາະ. ໃຜທີ່ວ່າຍັງຢູ່ຈົນຈົບໄລຟ໌ສົດ ເຮົາຈະແຈກເປັນຂອງລາງວັນໃຫ້ເນາະ. ເຮົາຈະແຈກເປັນຂອງລາງວັນປອບໃຈໃຫ້ເລີຍນະເຈົ້າເນາະ. ເຮົາຈະແຈກຫຍັງບໍ່ຮູ້ ດຽວເຮົາຈະມາ ອາດຈະເປັນລາງວັນໃຫຍ່ກ່ອນທີ່ວ່າຄົນມາຕອບຄຳຖາມກໍເປັນໄປໄດ້ເນາະ. ເຮົາມາລຸ້ນນຳກັນດີກວ່າເນາະ. ກະຕ່າຍຍັງບໍ່ແມ່ນເທື່ອເນາະ. ໂຕແລ່ນຍັງບໍ່ແມ່ນເຈົ້າ. ຂີ້ເຂັບຍັງບໍ່ແມ່ນເນາະ. ນົກຍູງຍັງບໍ່ແມ່ນ ນົກຍູງຍັງບໍ່ແມ່ນ ແມງກະເບືອຍັງບໍ່ທັນແມ່ນເນາະ. ຕັກກະແຕນ ຕັກກະແຕນຍັງບໍ່ແມ່ນ ຕັກກະແຕນເດ້ ຕັກກະແຕນ. ໝາຍັງບໍ່ແມ່ນ ງົວ ງົວຍັງ ງົວຍັງບໍ່ແມ່ນເນາະເຈົ້າ. ນົກຍັງບໍ່ແມ່ນ ຈິ້ງຫຼີດຍັງບໍ່ແມ່ນ ກະຕ່າຍຍັງບໍ່ແມ່ນ ແກະຍັງບໍ່ແມ່ນເນາະ. ໝານ້ຳຍັງບໍ່ແມ່ນເຈົ້າ ເປັດຍັງບໍ່ແມ່ນ ໄກ່ຍັງບໍ່ແມ່ນ ຂີ້ກະເດືອນຍັງບໍ່ແມ່ນ ນົກຍັງບໍ່ແມ່ນເນາະ. ນົກກໍຍັງບໍ່ທັນແມ່ນ ນົກ ນາກຍັງບໍ່ແມ່ນເນາະເຈົ້າເນາະ. ສິງຍັງບໍ່ແມ່ນເທື່ອເນາະ ກະຕ່າຍຍັງບໍ່ແມ່ນເທື່ອເນາະ ໄກ່ຍັງບໍ່ແມ່ນເຈົ້າ ໝາຍັງບໍ່ແມ່ນ ໝາບໍ່ແມ່ນເນາະ ແມງດາຍັງບໍ່ແມ່ນເນາະ ຫ່ານກໍຍັງບໍ່ແມ່ນ. ຢ່າລືມເນາະ ໃຜທີ່ເຂົ້າມາໃໝ່ເນາະ ໃຜທີ່ເຂົ້າມາໃໝ່ເນາະ ຕອນນີ້ເນາະ ຢ່າລືມກົດໄລກົດແຊ ກົດໄລກົດແຊຫ້າຄັ້ງເນາະ ກົດແຊຫ້າຄັ້ງເນາະເຈົ້າ ແລ້ວຮ່ວມຕອບຄຳຖາມໄດ້ເລີຍເນາະ. ສະບາຍດີເນາະ ສະບາຍດີເອື້ອຍແຫຼະເນາະ. ໂຕຊ້າງຍັງບໍ່ແມ່ນເນາະເຈົ້າເນາະ. ສຳລັບໃຜທີ່ເຂົ້າມາໃໝ່ ຢ່າລືມເຮັດຕາມກະຕິກາເນາະ ຈະໄດ້ບໍ່ເປັນການເສຍໃຈ. ໂຕນີ້ຮູ້ແລ້ວບໍ່ວ່າເຮົາແຈກຫຍັງ? ອາດຈະຍັງບໍ່ຮູ້ເນາະ ເຮົາແຈກເປັນ ສະປາຜົມ ສະປາຜົມເນາະ ສະປາຜົມແມ່ນຄັ້ງໜຶ່ງ 120,000 ເນາະ ສາມຄັ້ງແມ່ນ 360,000 ກີບ. ໂອ້ ລາງວັນຈະໃຫຍ່ຂຶ້ນໄປເລື້ອຍໆເນາະເຈົ້າເນາະ. ແມ່ນ. ຢ່າຟ້າວໄປ ແມ່ນ ລາງວັນເຮົາຈະໃຫຍ່ໄປເລື້ອຍໆເນາະ. ແຫຼວຍັງບໍ່ແມ່ນ ແຫຼວຍັງບໍ່ແມ່ນເນາະ ຍັງບໍ່ແມ່ນ. ຫ່ານ ຫ່ານ ຕອບບໍ່ຖືກ ຍັງບໍ່ແມ່ນ. ເປັດຍັງບໍ່ແມ່ນເນາະ ຈີນາຍຍັງບໍ່ແມ່ນ ຫອຍຍັງບໍ່ແມ່ນເນາະເຈົ້າເນາະ ກວາງຍັງບໍ່ແມ່ນ ດ້ວງຍັງບໍ່ແມ່ນ ອຽນກໍຍັງບໍ່ທັນແມ່ນເນາະ. ຕໍ່ຍັງບໍ່ແມ່ນເທື່ອ ແມງມັນຍັງບໍ່ແມ່ນ ຊ້າງຍັງບໍ່ແມ່ນເນາະເຈົ້າເນາະ ແຂ້ຍັງບໍ່ແມ່ນເທື່ອເນາະ. ເຜິ້ງ ໂຕເຜິ້ງ ຍັງບໍ່ແມ່ນ. ໂຕນີ້ຖ້າວ່າ ຫຼືວ່າເຮົາຈະບໍ່ອ່ານ ເວລາແບບວ່າຕອບມາຊ້ຳບໍ່ ເຮົາຈະບໍ່ອ່ານບໍ່ ອ່ານຊ້ຳ ແຕ່ວ່າໂຕນີ້ຖ້າວ່າຕອບມາຊ້ຳແລ້ວເຮົາບໍ່ຕອບ ບໍ່ອ່ານບໍ່ ເພາະວ່າມັນມີບາງຄົນຕອບມາຊ້ຳໆຫຼາຍເນາະ. ແມງວັນ ຈີລໍຍັງບໍ່ແມ່ນ ຂີ້ເຂັບຍັງບໍ່ແມ່ນ ແມງວັນບໍ່ ອີຫຍັງ ກະຮອກກະຍັງບໍ່ທັນແມ່ນອີກເນາະ ແມ່ນກະປິງຫວາ ຍັງບໍ່ແມ່ນເນາະ ມົດຍັງບໍ່ແມ່ນ ແມງມີ ແມງມີຍັງບໍ່ແມ່ນ ແມງມີ ປູຍັງບໍ່ແມ່ນເນາະ ກະໂປ້ ແມ່ນກະໂປ້ ຍັງບໍ່ແມ່ນ ຍັງບໍ່ແມ່ນ ແມງມີຍັງບໍ່ແມ່ນ ກະປູຍັງບໍ່ແມ່ນ ເປັດກະຍັງບໍ່ທັນແມ່ນເນາະ ແມງມຸມຍັງບໍ່ແມ່ນ ແມວຍັງບໍ່ແມ່ນເນາະ ອຽນຍັງບໍ່ແມ່ນ ອຽງ ອຽນຍັງບໍ່ແມ່ນເນາະ ອຽງ ແຕນຍັງບໍ່ແມ່ນ ສາວນາງບໍ່ເຫັນຄອມເມັນຂ້ອຍເລີຍ. ເອົາ ອັນນີ້ກໍອ່ານຕາມຄອມເມັນເລີຍເນາະລູກຄ້າເນາະ ບໍ່ແມ່ນສາວຍັງບໍ່ທັນໄປກົດຕິດຕາມເພຈບໍ? ຢ່າລືມໄປກົດຕິດຕາມກ່ອນມາຕອບຄຳຖາມເນາະ ເສຍສະຫຼະເວລາໄປຈັກປະມານ 1 ວິ 2 ວິເນາະ ໄປປຶບກົດຕິດຕາມທາງເພຈເຮົາ ແລ້ວມາຕອບຄຳຖາມເນາະ. ດຽວເຮົາຖ້າ ດຽວເຮົາຖ້າ ເອົາ ດຽວເຮົາຖ້າ ດຽວເຮົາຖ້າ. ຂີ້ກະເດືອນຍັງບໍ່ແມ່ນ ຂີ້ກະເດືອນຍັງເນາະ ຢາກຮູ້ກ່ຽວກັບໂປຣໂມຊັນ ໂປຣໂມຊັນຂອງທາງເພຈ ມື້ນີ້ແມ່ນສະເພາະມື້ນີ້ ແລະ ເປັນມື້ອື່ນເນາະ ເຮົາມີສ່ວນຫຼຸດຄື 20% ເນາະເຈົ້າ ແລະ ກໍຄືດັດຜົມແຖມ ຍ້ອມຜົມຟຣີເນາະເຈົ້າເນາະ ຍືດຜົມແຖມຍ້ອມ ຍືດແຖມຍ້ອມ ດັດແຖມຍ້ອມເນາະເຈົ້າ ຕໍ່ຜົມແຖມຍ້ອມຜົມເນາະ. ອູ້ ຫຼາຍເນາະ ຈ່າຍ ມື້ອື່ນ ຈ່າຍລາຍການດຽວ ໄດ້ອີກລາຍການ ຈ່າຍລາຍການໜຶ່ງແຖມອີກລາຍການໜຶ່ງ ແມ່ນ ແຖມວ່າເປັນສອງລາຍການເນາະເຈົ້າເນາະ ເປັນໜຶ່ງຟຣີໜຶ່ງເລີຍເນາະ ໜຶ່ງຟຣີໜຶ່ງເຈົ້າ. ຫຼືວ່າຖ້າວ່າເປັນໃຜທີ່ວ່າສົນໃຈທາງຮ້ານເຮົາເນາະ ມີຢູ່ເນາະ ຄົນໂສດເນາະ ໄປນຳກໍໄດ້ແຖມສອງ. ສາມາດສອບຖາມໄດ້ເລີຍເນາະ ເບີຢູ່ລຸ່ມນີ້ເນາະເຈົ້າເນາະ ເບີຢູ່ໃຕ້ຄອມເມັນເນາະ. ອັນນີ້ວ່າຫຍອກຊື່ໆເນາະ ເພຈເຮົານີ້ເນາະ. ໝີຍັງບໍ່ແມ່ນເດີ ຊ້າງຍັງບໍ່ແມ່ນ ກວາງຍັງບໍ່ແມ່ນເຈົ້າ. ໂອ້ ຍັງບໍ່ແມ່ນ ຮິບໂປຍັງບໍ່ແມ່ນ ຊ້າງເຜືອກຍັງບໍ່ແມ່ນ ຮິບໂປ ຊ້າງເຜືອກ ມ້າລາຍຍັງບໍ່ແມ່ນເທື່ອເນາະ. ໃບ້ໃຫ້ແດ່ ໃບ້ໃຫ້ແດ່ ສັດສີ່ຂາ ສັດສີ່ຂາ ເນາະ ແມ່ນບໍ່? ສັດສີ່ຂາ ສັດສີ່ຂາ ໂອເຄ ມັນຍາກເກີນໄປເນາະ ສັດສີ່ຂາໂດຍ ສັດສີ່ຂາ ສັດສີ່ຂາ ເສືອຍັງບໍ່ແມ່ນ ກົບຍັງບໍ່ແມ່ນ ແມວຍັງບໍ່ແມ່ນເນາະ. ຮ້ານຢູ່ໃສ? ຮ້ານຢູ່ຖະໜົນດົງປະລານ ໃກ້ໆກັບວິທະຍາໄລຄອມເຊັນເຕີເນາະເຈົ້າເນາະ. ອ່ານໃຊ້ສວຍນີ້ກໍໄດ້ເນາະ ເຈົ້າ ມັນຈະມີປັກໝຸດຂອງຮ້ານເຮົາຢູ່ເນາະ ເຂົ້າໄປເບິ່ງນຳເພຈກໍເຫັນເນາະ ເຈົ້າ. ຖ້າວ່າຈະເຂົ້າມາແລ້ວ ໂຕນີ້ບໍ່ຮູ້ເນາະ ຝາກເບີໄວ້ ດຽວເຮົາຈະມີພະນັກງານຕິດຕໍ່ຫາ ແລະ ສົ່ງໂລເຄຊັນໄປໃຫ້ເນາະເຈົ້າເນາະ ແມ່ນ ແລະ ບອກລາຍລະອຽດກ່ຽວກັບທາງຮ້ານຂອງເຮົາເນາະເຈົ້າເນາະ ແລະ ບອກໂປຣໂມຊັນ ບອກອັນນັ້ນເນາະ. ຕໍ່ຜົມເນາະ ມີຫຼາຍລາຄາ ແມວນ້ຳຍັງບໍ່ແມ່ນເຈົ້າ ຢີຣາຟຍັງບໍ່ແມ່ນເນາະ ເປັດຍັງບໍ່ແມ່ນເນາະ ໄກ່ຍັງບໍ່ແມ່ນ. ສີ່ຂາເນາະລູກຄ້າເນາະ ສີ່ຂາ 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 ໂອ້ ແມ່ນໆ ສີ່ຂາ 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 ສີ່ຂາເນາະ ສີ່ຂາ ສີ່ຂາ ແມ່ນ. ສິງຍັງບໍ່ແມ່ນເດີ ສິງຍັງບໍ່ແມ່ນ ສິງກໍສີ່ຂາເນາະ ແຕ່ຍັງບໍ່ແມ່ນ ຍັງໂຕບໍ່ໃຫຍ່ສ່ຳສິງເນາະ ໂຕບໍ່ໃຫຍ່ສ່ຳສິງເນາະ. ໄກ່ງວງອະ ໄກ່ງວງ ໄກ່ງວງ ໄກ່ງວງສອງຂາເດ້ ເພິ່ນຕອບມາເດ້ ໄກ່ງວງສອງຂາ ສັດສີ່ຂາເນາະ ສັດສີ່ຂາເນາະເຈົ້າ ສັດສີ່ຂາ ໂຕບໍ່ໃຫຍ່ເນາະ ໂຕບໍ່ໃຫຍ່ ໂຕບໍ່ໃຫຍ່ເລີຍ ສັດສີ່ຂາເນາະ ສັດສີ່ຂາໂຕບໍ່ໃຫຍ່ເນາະ. ດຽວໃຫ້ນ້ອງລາວອ່ານໄປເນາະ ດຽວເຮົາຈະບອກໂປຣໂມຊັນເນາະເຈົ້າເນາະ ຄືມື້ນີ້ ແລະ ວັນທີ 16 ເນາະເຈົ້າເນາະ ເຮົາມີສ່ວນຫຼຸດ 20% ເນາະເຈົ້າເນາະ ສຳລັບບໍລິການເຮັດຜົມເນາະເຈົ້າ ທຸກໆບໍລິການຂອງທາງຮ້ານເຮົາມີສ່ວນຫຼຸດ 20% ເນາະເຈົ້າເນາະ ແລະ ຍັງມີເປັນຄືພິເສດເນາະ ສຳລັບດັດຜົມແຖມຍ້ອມຜົມໃຫ້ຟຣີເນາະ ຍືດຜົມແຖມຍ້ອມຜົມໃຫ້ຟຣີ ຕໍ່ຜົມແຖມຍ້ອມຜົມໃຫ້ຟຣີເນາະເຈົ້າເນາະ. ໝູຍັງບໍ່ແມ່ນເດີ ເຕົ່າ ຫຼຸດແລກແຈກແຖມຫຼາຍກວ່ານີ້ອາດຈະບໍ່ມີແລ້ວເນາະ ໃຜທີ່ວ່າຟັງຢູ່ຕອນນີ້ກໍຟ້າວເຂົ້າມາເນາະເຈົ້າເນາະ ໃກ້ຈະຮອດປີໃໝ່ເຂົ້າດາວເຮົາແລ້ວເນາະ ເຮັດຜົມງາມກັນໄດ໋ ຈັກໜ້ອຍຄຣິສມາດແລ້ວ ຄຣິສມາດແລ້ວນີ້ເນາະ ວັນທີ 25 ນີ້ເນາະ ແມ່ນ ໃຜທີ່ວ່າມີໂປຣແກຣມໄປທາງໃດເນາະ ຄຣິສມາດປີໃໝ່ກໍແຊໃຫ້ເຮົາແດ່ເນາະເຈົ້າເນາະ ເພື່ອວ່າເຮົາສອງຄົນສົນໃຈ ແລ້ວກໍວາງແຜນຢາກໄປທ່ຽວເນາະ ມາເຮັດງາມ ແມ່ນ ມາເຮັດງາມເນາະ. ກັບ ກັບແກ້ຍັງບໍ່ທັນແມ່ນເນາະ ໜູ ບາງຄົນເນາະເຈົ້າ ບາງຄົນທີ່ວ່າວາງແຜນຈະໄປທ່ຽວ ແຕ່ວ່າຜົມຍັງບໍ່ທັນງາມເທື່ອເນາະ ເຂົ້າມາເຮັດຜົມກ່ອນເນາະ ແມ່ນ ກ່ອນຈະໄປເຮົາຈະໄດ້ເພີເຟັກເນາະ. ບາງເທື່ອບາງຄົນໄປທ່ຽວຕ່າງປະເທດບໍ ໄປທ່ຽວແບບຕ່າງແຂວງເນາະ ມັນຍາກກ່ຽວກັບການສະຜົມເດ້ ດັດຜົມເນາະ. ບາງຄົນເນາະ ດັດຜົມໄປແລ້ວ ດັດຜົມໄປ ແມ່ນ ດັດຜົມມັນຈະງ່າຍກ່ອນ ເວລາເຮົາໄປນະ ມີແຕ່ເປົ່າໂຄນມັນຊື່ໆ ແລ້ວເອົາກິບມ້ວນໄວ້ ປ່ອຍມາເປັນຊົງລອນເລີຍເນາະເຈົ້າເນາະ. ຜົມຂີ້ຮ້າຍ ແມ່ນ ໄປທ່ຽວມັນກໍເຊລຟີບໍ່ງາມແລ້ວເນາະ. ແມ່ນ ເຊລຟີບໍ່ງາມເດ້. ແມ່ນ ຖ້າວ່າຜົມງາມ ແນ່ນອນທຸກຄົນ ຜູ້ຍິງເຮົາຖ່າຍຮູບໝັ້ນໃຈເນາະ. ແມ່ນ ບາງຄົນມັກຜົມຊື່ ຜົມຊື່ໃດມາຍືດເນາະເຈົ້າເນາະ ບໍ່ປ່ອຍໃຫ້ຜົມຟູເນາະ ມັນເສຍບຸກຄະລິກຂອງເຮົາເນາະເຈົ້າເນາະ. ແມ່ນ ຖ້າວ່າຜູ້ຍິງ ຖ້າເຮົາດູແລຕົວເອງເນາະ ແລະຜົມເປັນສ່ວນໜຶ່ງຂອງໃບໜ້າຂອງເຮົາເນາະ ຖ້າວ່າຜົມງາມແນ່ນອນຄືເຮົາຈະເພີເຟັກໄປເລີຍເນາະເຈົ້າເນາະ. ແມ່ນ ຖ່າຍຮູບກໍງາມເນາະ. ຖ້າຜົມຟູນີ້ຜົມແຫ້ງເສຍເນາະ ແນ່ນອນຖ່າຍຮູບກໍເສຍບຸກຄະລິກຂອງເຮົາເນາະ. ແມ່ນ ຫຍຸ້ງອີກເນາະ ບໍ່ງາມ. ປູຍັງບໍ່ແມ່ນ ລິງເຫາະ ຍັງບໍ່ແມ່ນ ກັບໂກ້ຍັງບໍ່ແມ່ນເນາະ. ຈີ້ ຈີ້ຫຍັງວະ? ໂອ້ ເຕົ່າ ຊື່ຈີ້ ເຈົ້າ ເຮົາກໍຢາກສັບສົນໜ້ອຍໜຶ່ງ ຂໍໂທດຂໍອະໄພນະເຈົ້າເນາະ. ແມວບໍ່ແມ່ນ ເສືອຍັງບໍ່ແມ່ນ ເໝັ້ນຍັງບໍ່ທັນແມ່ນເທື່ອເນາະ ລິ້ນຍັງບໍ່ທັນແມ່ນ ຍັງບໍ່ທັນແມ່ນເດີ ເໝັ້ນເດີ ຍັງບໍ່ທັນແມ່ນເດີ ກວາງ ຂີ້ຈຽມ ຍັງບໍ່ແມ່ນເທື່ອເນາະ. ແລະສຳລັບບໍລິການທາງຮ້ານເຮົາເນາະ ຂອງຊິນນີເຮົານີ້ ສະເພາະຊິນນີກຣຸບເນາະເຈົ້າເນາະ ຊິນນີກຣຸບຈະຄືແຍກເປັນສາມຢ່າງເນາະ ຄືເຮົາຈະມີເປັນສາມສາຂາເນາະ ທີ່ກ່ຽວກັບວ່າ ກ່ຽວກັບຜິວ ກ່ຽວກັບແຂ້ວເນາະ ແລ້ວກໍກ່ຽວກັບຜົມ ເຂົ້າມາເທື່ອດຽວເນາະ ຄົບໄປທຸກສາມລາຍການເລີຍເນາະ ບາງຄົນເນາະ. ດຽວຖ້າວ່າເຂົ້າມາໃຊ້ບໍລິການທາງເຮົາ ເຮົາແຖມຟຣີໄປ ໃຊ້ບໍລິການກ່ຽວກັບຜິວ ກ່ຽວກັບໜ້າ ກ່ຽວກັບແຂ້ວໃຫ້ຟຣີເລີຍເນາະເຈົ້າ. ງາມທັງຜົມ ງາມທັງໜ້າ ງາມທັງແຂ້ວໄປເລີຍເນາະເຈົ້າເນາະ. ງາມຄົບຊຸດເລີຍ ແມ່ນ ງາມຄົບຊຸດເນາະເຈົ້າ. ມາເທື່ອດຽວໄດ້ເປັນ 10 ກັບໄປພຸ້ນນະ. ແມ່ນ ຫຼາຍກ່ອນອີກເນາະ. ມື້ອື່ນເນາະ ຄືໂປມື້ສຸດທ້າຍເນາະລູກຄ້າເນາະ ເຂົ້າມາ ແມ່ນ ເຂົ້າມາຮັບກັນເລີຍເນາະເຈົ້າເນາະ. ຮັບຟຣີໆເລີຍ. ບາງຄົນຄິດວ່າຮ້ານເຮົາແພງເນາະ ບໍ່ເນາະເຈົ້າ ເປັນລາຄາກາງໆເນາະ ລາຄາທີ່ແບບເຮົາຈັບຕ້ອງໄດ້ຫັ້ນແຫຼະເນາະ ກໍບໍ່ໄດ້ວ່າແພງຫຼາຍເກີນໄປ ແຕ່ວ່າຄຸນນະພາບ ເຮົາເນັ້ນຄຸນນະພາບມາອັນດັບໜຶ່ງເນາະ ທາງຮ້ານເຮົາເນາະ. ເຮົາມີຮັບປະກັນໃຫ້ອີກເນາະລູກຄ້າ ເຮົາມີ ຮັບປະກັນໃຫ້ພ້ອມເນາະເຈົ້າເນາະ. ສຳລັບດັດຜົມເນາະ ດັດໜຶ່ງຟຣີໜຶ່ງກັນເລີຍ. ດັດໜຶ່ງຟຣີໜຶ່ງ. ແມ່ນ ດັດໜຶ່ງຟຣີໜຶ່ງແມ່ນຫຍັງ? ສົງໄສເຂົ້າມາຫາເຮົາ ດຽວເຮົາຈະອະທິບາຍເພີ່ມຕື່ມໃຫ້ເນາະ. ເຈົ້າ ວັອດແອັບຕິດຕໍ່ຫາໂດຍ ຝາກໄວ້ເລີຍເນາະ. ໂດຍ ຝາກໄວ້ເນາະ. ດຽວແປັບໜຶ່ງນະເຈົ້າເນາະ. ເອົາເຫັດມາຈາກ ຢີລາບ. ຢ່າລືມເນາະ ຢ່າລືມເນາະ ໃຜທີ່ວ່າຢາກງາມເນາະ ສ່ວນໜຶ່ງຂອງໃບໜ້າແມ່ນຜົມເນາະເຈົ້າເນາະ ສ່ວນໜຶ່ງຂອງໃບໜ້າເຮົາແມ່ນຜົມເນາະ. 977 3750 ຊື່ 977 ຊື່ອາລິສາ 3750 ຊື່ອາລິສາເນາະ ວັອດແອັບເນາະ. ຄືວ່າ ຢ່າລືມເນາະ ຢ່າລືມ ດຽວເຮົາຈະມາເນັ້ນກັນອີກບາດໜຶ່ງເນາະ ສຳລັບຄົນທີ່ວ່າຢາກງາມເນາະເຈົ້າເນາະ ໄປທ່ຽວເນາະ ຜົມສັ້ນກໍມາຕໍ່ໃຫ້ຍາວເນາະເຈົ້າເນາະ ມາຕໍ່ໃຫ້ຍາວ ແລ້ວກໍໄປທ່ຽວເນາະ ເວລາຖ່າຍຮູບກໍງາມເນາະ ຫຼືວ່າໃຜທີ່ວ່າເບື່ອຜົມຍາວແລ້ວ ມາຕັດຜົມສັ້ນ ມາດັດເນາະເຈົ້າເນາະ ໃຫ້ເຂົ້າກັບຮູບໜ້າເຮົາ. ດຽວມີຜູ້ຊ່ຽວຊານເຮົາອອກແບບເນາະ ເບິ່ງໜ້າແລ້ວອອກແບບໃຫ້ເຂົ້າກັບຮູບໜ້າເນາະເຈົ້າເນາະ. ເຫັນແລ້ວບໍ່? ຕອບກັນເຂົ້າມາເລີຍເນາະເຈົ້າ ຕອບກັນເຂົ້າມາເລີຍ. ແລ່ນຍັງບໍ່ແມ່ນ ຂຽດຍັງບໍ່ແມ່ນເຈົ້າ ຍັງບໍ່ແມ່ນເທື່ອເນາະ ຍັງບໍ່ແມ່ນເທື່ອເນາະ. ເອົາເລີຍຫວາ ມີຕາ ໃສ ເຫງັນຍັງບໍ່ແມ່ນເຈົ້າ ເຫງັນຍັງບໍ່ແມ່ນເນາະ ຍັງບໍ່ແມ່ນເຈົ້າ ຍັງບໍ່ແມ່ນ. ເໝັ້ນຍັງບໍ່ແມ່ນເນາະ ປູຍັງບໍ່ແມ່ນ ຄວາຍຍັງບໍ່ທັນແມ່ນເທື່ອເດີ ກະຕ່າຍຍັງບໍ່ທັນຖືກເນາະ ຟານຍັງບໍ່ທັນຖືກ ອູດຫວາ ຍັງບໍ່ທັນຖືກເນາະ. ຄວາຍຍັງບໍ່ແມ່ນເນາະ ຮິບໂປຍັງບໍ່ແມ່ນ ແບ້ຍັງບໍ່ແມ່ນ ຊ້າງນ້ຳຍັງບໍ່ແມ່ນເນາະເຈົ້າເນາະ. ແມວປ່າຍັງບໍ່ທັນຖືກເທື່ອເນາະ. ຄວາຍເຖົ້າຍັງບໍ່ແມ່ນ. ຄວາຍເຖົ້າຍັງບໍ່ທັນເຖົ້າເນາະ. ໃຜທີ່ຍັງນີ້ຍັງບໍ່ທັນເຖົ້າຈັກຄົນນະລູກຄ້າ. ກວາງນ້ອຍຍັງບໍ່ແມ່ນເນາະ ກວາງນ້ອຍຍັງ ກົບ ຍັງບໍ່ແມ່ນເນາະ. ຢ່າລືມ ໃຜທີ່ເຂົ້າມາໃໝ່ເນາະເຈົ້າເນາະ ກົດໄລ ກົດແຊ ກົດຕິດຕາມທາງເພຈເຮົາເນາະ ເຂົ້າມາຕອບຄຳຖາມໄດ້ເລີຍເນາະເຈົ້າເນາະ. ງົວຍັງບໍ່ຖືກເນາະ ກະຕ່າຍຍັງບໍ່ທັນຖືກ ຢີຣາບຍັງບໍ່ທັນຖືກ ເຫ້ຍກໍຍັງບໍ່ທັນແມ່ນເນາະເຈົ້າເນາະ. ເຫ້ຍຍັງບໍ່ແມ່ນ ແມ່ນແຖວໆນີ້ແຫຼະນີ້ ຊິເຫ້ຍແລ້ວນີ້. ກວາງແມວຍັງບໍ່ທັນຖືກເນາະ ແລ່ນຍັງບໍ່ທັນຖືກ ງົວຍັງບໍ່ທັນຖືກ ກະທິງຍັງບໍ່ທັນແມ່ນ ຂຽດຍັງບໍ່ທັນແມ່ນ ກິກຽມຍັງບໍ່ແມ່ນ ກະທິງຍັງບໍ່ແມ່ນ ໂຕຕຸ່ນຍັງບໍ່ແມ່ນເນາະເຈົ້າເນາະ. ຍັງບໍ່ແມ່ນເທື່ອ ໝູບໍ່ ຍັງບໍ່ແມ່ນ. ອັນຢ່າລືມເນາະ ສັດສີ່ຂາ ເຮົາກໍຢ່າລືມເນາະ ຢ່າລືມເນາະ ສັດສີ່ຂາເນາະເຈົ້າ ເນັ້ນໜັກສີ່ຂາ ໂຕອົ້ນ ໂຕອົ້ນກໍສີ່ຂາເນາະ ຄັນຄາກ ແລ່ນ ມ້າລາຍ ມ້າລາຍ ລິງ ຍັງບໍ່ແມ່ນ ຍັງບໍ່ແມ່ນ ໝູຍັງບໍ່ແມ່ນ. ໃບ້ອີກແດ່ຄົນ ອຸ້ຍ ໃບ້ອີກແດ່ຄົນງາມວ່າຊັ້ນ ເວົ້າຖືກໃຈ ເຮົາບໍ່ໃຫ້ໃບ້ເລີຍ ເຮົາຕອບແທນເລີຍບໍເນາະ. ເອົາ ສີ່ຂາໂຕບໍ່ໃຫຍ່ເນາະ ສີ່ຂາໂຕບໍ່ໃຫຍ່ເນາະ ສີ່ຂາໂຕບໍ່ໃຫຍ່ ສີ່ຂາໂຕບໍ່ໃຫຍ່ເນາະ ສີ່ຂາໂຕບໍ່ໃຫຍ່ ແລ່ນໄວໆ. ໂອ້ຍ ສີ່ຂາໂຕ ໂອ້ຍ ດຽວຈັກໜ້ອຍຖ້າຢູ່ນຳເຮົາ ດຽວເຮົາຈະໃບ້ໃຫ້ອີກ ເຮົາຈະໃບ້ອີກເນາະ. ສີ່ຂາໂຕ ເວົ້າຖືກໃຈເຮົາ ເຮົາໃບ້ໃຫ້ອີກເນາະ. ແມ່ນ ໃບ້ອີກແດ່ ເຮົາໃບ້ແລ້ວເດ້. ສີ່ຂາໂຕບໍ່ໃຫຍ່ແລ່ນໄວເນາະ. ໂອ້ຍ ສີ່ຂາໂຕບໍ່ໃຫຍ່ແລ່ນໄວ ອີ່ຫຍັງເນາະ ສີ່ຂາໂຕບໍ່ໃຫຍ່ແລ່ນໄວ. ສີ່ຂາໂຕບໍ່ໃຫຍ່ແລ່ນໄວ. ບໍ່ແມ່ນກິກຽມເນາະ ຈິງໂຈ້ຍັງ ບໍ່ແມ່ນກັບແກເນາະ. ຍັງບໍ່ແມ່ນ. ລະມັງ ລະມັງຍັງບໍ່ແມ່ນ ລະມັງສີ່ຂາບໍ? ໝູຍັງບໍ່ແມ່ນ. ຈິງໂຈ້ ຈິງໂຈ້ກໍສີ່ຂາເນາະ ແຕ່ວ່າໃຊ້ສອງຂາແລ່ນ. ເສືອຍັງບໍ່ແມ່ນ ໂຕບໍ່ໃຫຍ່ສ່ຳເສືອນະ ໂຕນ້ອຍກວ່າເສືອນະ. ໂຕນ້ອຍເນາະ ໂຕນ້ອຍ ໂຕບໍ່ໃຫຍ່ ແລ່ນໄວ ແລ່ນໄວ ແມ່ນ ໂຕນ້ອຍບໍ່ໃຫຍ່ເນາະ ແລ່ນໄວເນາະ. ດຽວໄປແຊໃຫ້ເຮົາອີກ ເຮົາຈະໃບ້ອີກ. ເອົາ ດຽວໄປແຊອີກ ໄປແຊອີກ. ມີໃຜແຊແລ້ວບໍ່ ບອກເຮົາແດ່. ແຊແລ້ວເຮົາຈະໃບ້ໃຫ້ອີກ. ແຊກ່ອນ ແຊກ່ອນ ແຊອີກຄົນລະສອງແຊເນາະ ແຊອີກຄົນລະສອງແຊ ເຮົາຈະໃບ້ໃຫ້ເນາະ. ຢາກໃຫ້ເຮົາໃບ້ບໍ່? ຖ້າວ່າຢາກໃຫ້ເຮົາໃບ້ ໄປແຊເນາະ ໄປແຊອີກສອງຄັ້ງເທົ່ານັ້ນ ເຮົາຈະໃບ້ໃຫ້ເລີຍ. ຖ້າປຸບ ເຮົາໃບ້ອອກມາຄຳນີ້ແມ່ນຮູ້ແນ່ນອນເນາະ ແມ່ນຮູ້ແນ່ນອນ ແມ່ນຮູ້ແນ່ນອນ. ຢ່າລືມເນາະ ເສຍເວລາໄປ 2 ວິນາທີເນາະ ໄປແຊກ່ອນເນາະເຈົ້າເນາະ ໄປແຊອີກສອງແຊເທົ່ານັ້ນເນາະ. ມູນຄ່າ 360,000 ເລີຍ. ແມ່ນ ລືມເລີຍເນາະ ລືມເລີຍນີ້ນະ ມູນຄ່າ 360,000 ເນາະ. ສະປາຜົມເນາະເຈົ້າເນາະ ສະປາຜົມ ສະປາຜົມພິເສດ ຜົມອອກໄປນຸ້ມນວນເງົາງາມເນາະ. ອອກໄປແຊຕື່ມສອງແຊເນາະລູກຄ້າເນາະ. ໃຜມີແພນກໍແພນຈັບເບິ່ງກໍ ໂອ້ຍ ຜົມນຸ້ມຜົມຫອມແທ້ເດ້ເນາະ ຢາກໄກເນາະເຈົ້າເນາະ. ໂອ້ຍ ອັນນີ້ຫົວເໝັນຫົວເນົ່າບໍ່ ໄກເນາະເຈົ້າ. ຫົວເໝັນຫົວເນົ່າ. ແມ່ນ ມາເລີຍເນາະ ດຽວເຮົາດູແລໃຫ້ເນາະ. ກົບຍັງບໍ່ແມ່ນ ກົບແລ່ນບໍ່ໄວໄດ໋ ກົບນີ້ໄດ໋. ໂອ້ຍ ກົບກະຍ່ອມກະຍ່ອມໄປໄດ໋. ມ້າຍັງບໍ່ແມ່ນ ມ້າຍັງບໍ່ແມ່ນເນາະ. ແລ່ນໄວເນາະ. ໄປແຊເຮົາແລ້ວບໍ່ ໄປແຊແລ້ວບອກເຮົາແດ່ເນາະ. ໄປແຊຄົນລະສອງແຊເທົ່ານັ້ນ ໄປແຊຄົນລະສອງແຊເທົ່ານັ້ນ ເຮົາຈະໃບ້ໃຫ້ເນາະວ່າເປັນຫຍັງເນາະເຈົ້າເນາະ. ເຮົາຈະໃບ້ໃຫ້ເນາະວ່າເປັນຫຍັງ. ຢ່າລືມເນາະ ໄປແຊກ່ອນເນາະເຈົ້າເນາະ. ໄປແຊກ່ອນຕື່ມສອງແຊເທົ່ານັ້ນເນາະ. ຢ່າລືມເນາະ ຢ່າລືມເນາະ. ດຽວເຮົາຈະໃບ້ໃຫ້ ໄປແຊແລ້ວບໍ່? ແຊແລ້ວເນາະ ສາວກີ້ແຊແລ້ວເນາະເຈົ້າ. ມີໃຜແດ່ແຊ ເຮົາບອກກ່ອນເນາະ ບອກມາກ່ອນ ສາມຄົນເນາະ ອອກໄປແຊກ່ອນເນາະ. ແຊຄົນລະສອງຄັ້ງເນາະ. ດຽວຖ້າວ່າມີຄອມເມັນມາອີກ ເຮົາວ່າແຊແລ້ວສອງຄັ້ງ ເຮົາຈະໃບ້ໃຫ້ເລີຍ. ແນ່ນອນ ຖ້າເຮົາໃບ້ຄຳນີ້ອອກໄປ ແມ່ນຖືກໝົດທຸກຄົນເລີຍເນາະເຈົ້າ. ຕຽມກົດກັນເລີຍ ສະໜັ່ນເລີຍເນາະ. ແຊເນາະ ບອກກັນກ່ອນເນາະ. ມູນຄ່າ 360,000 ກີບເນາະເຈົ້າເນາະ. ຢ່າລືມເນາະ ໄປແຊມາກ່ອນສອງຄັ້ງເນາະ. ສາວແມ່ນ້ອຍຕົ້ນເນາະເຈົ້າ ໄປແຊມາແລ້ວເນາະ. ແຊແລ້ວເນາະ ແຊແລ້ວ ແຊແລ້ວ ຍັງອີກຄົນໜຶ່ງ ຍັງອີກ ແຊແລ້ວ ແຊແລ້ວເນາະ. ໂອເຄ ໂຕນີ້ເຮົາຈະໃບ້ໃຫ້ເນາະ ຄືແຊແລ້ວເນາະ ເຮົາຈະໃບ້ໃຫ້ເນາະ. ໜຶ່ງ ແມ່ນຄືໂຕນ້ອຍສີ່ຂາແລ່ນໄວເນາະເຈົ້າ. ຕຽມກັນເດີ ຕຽມກົດເດີ ຕຽມກົດເດີ ຕຽມກ່ອນ ຕຽມກ່ອນ. ຊື່ ເບີໂທເນາະເຈົ້າເນາະ ແລະຄຳຕອບທີ່ວ່າຈະຖືກຕອນນີ້ເນາະ ກັບ ມີຄົນໃກ້ຊິຖືກແລ້ວບັດນີ້. ເຮົາເວົ້າອີກເທື່ອໜຶ່ງ ແມ່ນ ໜຶ່ງ ແມ່ນແລ່ນໄວເນາະ ສີ່ຂາ ໂຕນ້ອຍເນາະ ປ່ຽນສີໄດ້ ເອີ ປ່ຽນສີໄດ້ ປ່ຽນສີໄດ້ເນາະ ປ່ຽນສີໄດ້ ແມ່ນຫຍັງທີ່ປ່ຽນສີໄດ້ເນາະ? ໂອເຄ ໄວໆໆ ລຸ້ນນຳກັນເນາະ ລຸ້ນນຳກັນເນາະ. ຢ່າລືມເນາະ ຊື່ ເບີໂທເນາະ ປ່ຽນສີໄດ້ເນາະ. ສັດໂຕນີ້ປ່ຽນສີໄດ້ ສີ່ຂາ ແລ່ນໄວ ໂຕນ້ອຍ ປ່ຽນສີໄດ້ເນາະ. ເອົາ ໄວໆ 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 ເນາະ ໄວໆ ໄວໆ ໄວໆ. ໂຊກດີແລ້ວ ແຕ່ເຮົາເຂົ້າໄປເບິ່ງກ່ອນເນາະ ເຮົາໄປຈອບເບິ່ງເພິ່ນກ່ອນວ່າເພິ່ນໄດ້ແຊທີ່ແທ້ ແທ້ບໍ່. ຖ້າເພິ່ນຍັງບໍ່ທັນແຊ ເຮົາຖືວ່າໂມຄະເນາະ ຢາກໃຫ້ຢູ່ ແຕ່ເຮົາກໍບໍ່ໃຫ້ໃດ໋ ບໍ່ໄດ້ແຊເດ້ ເພິ່ນບໍ່ແຊເດ້. ໜຶ່ງຄັ້ງ ສອງ ສາມ ສີ່ ຫ້າ ຫົກ ຫ້າຄັ້ງເນາະ ບໍ່ໄດ້ໄປແຊເນາະລູກຄ້າເນາະ ບໍ່ໄດ້ ອີກສອງຄັ້ງບໍ່ໄດ້ໄປແຊເນາະ ຜູ້ທີ່ຕອບຖືກບໍ່ໄດ້ໄປແຊ ໂມຄະເນາະເຈົ້າເນາະ. ເອີຍ ເອົາຜູ້ຕໍ່ໄປເນາະ ຜູ້ຕໍ່ໄປ ຜູ້ທີ່ຕອບຖືກເນາະເຈົ້າ ຜູ້ທີ່ອອກໄປແຊ ເຮົາວ່າມື້ທຳອິດແມ່ນຫ້າແຊເນາະ ເພີ່ມອີກສອງແຊເປັນເຈັດແຊເນາະເຈົ້າເນາະ. ແມ່ນກະປອດ ອັນນີ້ກະປອດ ນີ້ກະບໍ່ຖືກເນາະ ກະປອດເນາະ ບໍ່ຟ້າວເນາະ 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 ກະປ້ອມກໍຍັງບໍ່ແມ່ນ. ເຮັດຕາມກະຕິກາເນາະ ກໍຕາມກະຕິກາເດ້ຊັ້ນນະ. ກະປ້ອມກັບກະປອມມັນບໍ່ຄືກັນເນາະລູກຄ້າເນາະ. ຈ້າເນາະ ດຽວແປັບໜຶ່ງເນາະເຈົ້າ ວ່າເພິ່ນເຮັດຕາມກະຕິກາຂອງເຮົາບໍ່ ແມ່ນຄືລວມເປັນເຈັດແຊເນາະ. ຖ້າວ່າເຮັດຕາມກະຕິກາທີ່ເຮົາວາງໄວ້ ແນ່ນອນຮັບໄປເລີຍເນາະເຈົ້າເນາະ ສະປາຜົມມູນຄ່າ 360,000 ກີບເນາະ ສາມຄັ້ງກັນເລີຍເນາະເຈົ້າ ເຮັດຈົນເມື່ອຍເລີຍລະ. ເຮັດຫຍັງເນາະ ເຮັດຈົນເມື່ອຍ. ອົບສະປາຜົມເນາະ ໜຶ່ງຄັ້ງ ສອງຄັ້ງ ສາມຄັ້ງ ສີ່ຄັ້ງ ຫ້າຄັ້ງ ຫົກ ໂອ້ ເຫັນຜູ້ໂຊກດີແລ້ວ ແປດແຊ ຕົບມືໃຫ້ເພິ່ນແດ່. ໂອ້ຍ ເອື້ອຍນຸ້ຍເນາະເຈົ້າເນາະ ນຸ້ຍເນາະເຈົ້າ ເຂົ້າມາຮັບໄດ້ເລີຍເນາະເຈົ້າ ສະປາຜົມສາມຄັ້ງເນາະເຈົ້າເນາະ. ເບີໂທລະສັບ ເນາະ ເອື້ອຍນຸ້ຍເນາະ ເບີໂທລະສັບພ້ອມເນາະເຈົ້າ ເບີໂທລະສັບເອື້ອຍນຸ້ຍແມ່ນສະປາຜົມ ສະປາຜົມສາມຄັ້ງເນາະ ສະປາຜົມສາມຄັ້ງ ເຂົ້າມາຮັບເລີຍເນາະເຈົ້າເນາະ. ຢ່າລືມແຄປໜ້າຈໍໄວ້ເນາະ ແຄປໜ້າຈໍຕອນນີ້ເນາະເຈົ້າເນາະ ແຄປໜ້າຈໍຕອນນີ້ເນາະ ແລ້ວອິນບັອກຫາເຮົາ ເພື່ອຈະບໍ່ເປັນການຍາກໃນການຄົ້ນຫາ ແລະເຮົາຈະບໍ່ໄດ້ສັບສົນວ່າແມ່ນໃຜເປັນຄົນທີ່ວ່າຮັບລາງວັນເນາະ. ໂດຍ ແມ່ນແລ້ວເນາະ ແລ້ວກໍຢ່າລືມເນາະລູກຄ້າເນາະ ເຈົ້າ ຖ້າວ່າເຮົາ ແມ່ນ ລຸ້ນ ເຮົາຕື່ນເຕັ້ນແທນ. ອຸ້ຍ ບັດນີ້ເຮົາຈະມາແຈກເປັນ ແຈກຕໍ່ເນາະລູກຄ້າເນາະ ແຈກ ພິເສດເລີຍເປັນເຊຣັມ ເຊຣັມ ໂອ້ ເຊຣັມ ໂຟມລ້າງໜ້ານຳເມືອງ ເຈົ້າ ອັນນີ້ເລີຍເນາະ ໂຕນີ້ເລີຍ ສອງຢ່າງເລີຍເນາະ ສອງຢ່າງເລີຍ ໂອ້ ນີ້ລະຄ່ະ ສອງຢ່າງນີ້ເລີຍເນາະ ແຕ່ເຮົາຈະບໍ່ບອກມູນຄ່າ ບອກໄປຫຼາຍດຽວຈະຕື່ນ. ສາມຢ່າງ ອຸ້ຍ ສາມຢ່າງເນາະ ສາມຢ່າງເລີຍ. ອັນນີ້ເຮົາໄດ້ທັງຜົມ ທັງໜ້າ ທັງແຂ້ວເລີຍ ເຮົາລວມມູນຄ່າຢູ່ໂຕນີ້ແມ່ນປະມານ 400,000 ລວມມູນຄ່າປະມານ 400,000 ກີບເນາະ ໂຕນີ້ເນາະ ລວມມູນຄ່າປະມານ 400,000 ກີບເນາະ. ກົດສີ່ມາ ກົດສີ່ມາລູກຄ້າ ກົດສີ່ເລີຍ ກົດສີ່ກັນເລີຍນະເຈົ້າເນາະ ກົດສີ່ເລີຍ ມາຮັບເອົາເລີຍເນາະ. ດຽວເຮົາຈະແຈກເປັນໂຕນີ້ນະເຈົ້າເນາະ ລາຄາມັກສີ່ເນາະ ມັກສີ່ເນາະ ແມ່ຄ້າມັກສີ່ເນາະ ກົດເຂົ້າມາ ໂຕນີ້ແມ່ນຄືໄດ້ທັງຜົມ ທັງຜິວ ແລ້ວກະທັງແຂ້ວເນາະເຈົ້າເນາະ. ໂອ້ ເຮົາແຈກຫຼາຍກັນເລີຍເນາະເຈົ້າ ເພາະມື້ນີ້ເທົ່ານັ້ນເນາະເຈົ້າ. ທຸກເທື່ອມາຄືແມ່ນເຮົາແຈກບັດເຕີມເງິນ ແລະເປັນແຈກລາງວັນແບບບໍ່ໄດ້ໃຫຍ່ປານນີ້ ແຕ່ວ່າເຮົາຈະແຈກໃຫຍ່ຂຶ້ນໄປເລື້ອຍໆເນາະ. ນັບຕັ້ງແຕ່ມື້ນີ້ເຮົາຈະແຈກໃຫຍ່ຂຶ້ນໄປເລື້ອຍໆເນາະເຈົ້າ. ຊິນນີ້ຈະໃຈໃຫຍ່ຂຶ້ນໄປເລື້ອຍ ໆ ແລ້ວກະມື້ອື່ນເນາະ ເປັນ ເນາະ ຈົນກວ່າລູກຄ້າຈະພໍໃຈເນາະເຈົ້າເນາະ. ຊິນນີ້ຈະໃຈໃຫຍ່ໄປເລື້ອຍໆ ຈົນກວ່າລູກຄ້າຈະພໍໃຈ. ໂຕນີ້ເນາະ ແຈກໂຕນີ້ເນາະ. ໂອ້ ເຮົາບໍ່ເອົາມາບັງໜ້າເຮົາດອກ ຈື່ເອົາເດີ. ດຽວນີ້ເນາະ ໂຕນີ້ນະ ເຮົາແຈກເປັນໂຕນີ້ນະ ແມ່ນຢາສີຟັນເນາະ ໂຟມລ້າງໜ້າ ແລະເປັນເຊຣັມ ເຊຣັມທາຜົມ ບຳລຸງຜົມເນາະ. ບໍ່ວ່າຈະເປັນທາມື ທາຜິວໄດ້ ໂຕນີ້ຫອມ ແມ່ນ ພິເສດຫຼາຍ. ອີ່ຫຍັງເຊຣັມອີ່ຫຍັງທາໄດ້ທັງຜົມທັງຜິວ ບໍ່ມີດອກ ມີແຕ່ຮ້ານເຮົາຢ່າງດຽວທີ່ວ່າໃຫ້ເນາະ ໂຕນີ້ເນາະ. ແລະເຮົານຳເຂົ້າມາ ຄືໂຕນີ້ເຮົາບໍ່ບອກດອກ ເຮົາຊິໄປຊື້ເອົາເອງ. ພໍຢອກ ໂຕນີ້ເນາະ ໂຕນີ້ໄດ້ທາທັງມືເນາະ. ອາກາດໜາວທາມື ມືກໍຫອມ ບໍ່ເຊື່ອລອງມາທາເບິ່ງເນາະ. ແມ່ນ ແລະທາໄດ້ທັງຜົມ ແລະໂຕນີ້ແມ່ນສຳລັບໜ້າເນາະ ໂຟມລ້າງໜ້າ ແລ້ວກໍແຂ້ວເນາະ ໂຕນີ້ເນາະ. ແມ່ນ ມີບັນຫາແຂ້ວເຫຼືອງ ແຂ້ວບໍ່ຂາວເນາະ ເອົາໄປໃສ່ເນາະ ແຂ້ວຂາວ ແຂ້ວໃສເນາະ ໂຕນີ້ງາມເນາະ. ອ້າວ ບັດນີ້ເຮົາກົດສີ່ມາແລ້ວເນາະ ເຮົາຈະມາເປັນຕອບຄຳຖາມເປັນອີ່ຫຍັງດີ? ອ້າວ ຖ້ວຍຊື່ຂ້ອຍເນາະ ຂ້ອຍຊື່ເມເດີ. ຖ້ວຍຊື່ເນາະ ຖ້ວຍຊື່ນ້ອງເນາະ ນ້ອງຊື່ເມເນາະ ຖ້ວຍມາເລີຍ. ແລ້ວເຮົາຈະຕອບເປັນອີ່ຫຍັງດີເນາະ? ເ ເຮົາຈະຕອບເປັນຢ່າງດີເນາະ ຄິດຊ່ອຍກັນເນາະ ຄິດຊ່ອຍກັນເນາະ. ຢ່າລືມເນາະ ຢ່າລືມກົດໄລກົດແຊ. ໃຜທີ່ວ່າເບິ່ງເຮົາຢ່າຟ້າວນ້ອຍໃຈເນາະ ໃຜທີ່ນ້ອຍໃຈກໍຢູ່ກ່ອນ. ໂດຍ ເຂົ້າມາເລີຍນະ ເຂົ້າມາເລີຍນະ ເຂົ້າມາເລີຍ ເຂົ້າມາເລີຍ ເຂົ້າມາກັນແລ້ວບໍ່? ຢ່າຟ້າວໄປເນາະ ເຂົ້າມາແລ້ວກໍຢ່າຟ້າວໄປເນາະ ຢູ່ນຳເຮົາກ່ອນເນາະ ດຽວຈົບໄລຟ໌ສົດ. ໃຜທີ່ວ່າຢູ່ຈົນບໍ່ຈົບໄລຟ໌ສົດ ເຮົາເສຍດາຍໃດ໋ ເຮົາຈະແຈກລາງວັນໃຫຍ່ຂຶ້ນໄປເລື້ອຍໆ. ອັນນີ້ແມ່ນມູນຄ່າ 400,000 ກີບ ຫຼືວ່າບໍ່ສົນໃຈໂຕນີ້ບໍ່? ຢາກໄດ້ເປັນລາຍການອື່ນບໍ່? ເຮົາກໍມີເນາະ ມີຫຼາຍ ຫຼືວ່າບໍ່ຢາກໄດ້ເປັນ ປ່ຽນເປັນລາຍການອື່ນກໍໄດ້ ປ່ຽນບໍ່? ປ່ຽນບໍ່? ເອົາ ເຮົາໃຫ້ຕັດຜົມນະ ຫຼືວ່າສະປາຜົມ ຫຼືວ່າຖ້າບໍ່ມັກໂຕນີ້ ເຮົາຈະໃຫ້ຕັດຜົມຟຣີ ບັດຕັດຜົມສາມຄັ້ງເນາະ. ໂອ້ ແມ່ນ ໄດ້ ປ່ຽນໄດ້ເນາະເຈົ້າ. ຕອບຄຳຖາມກັນເຂົ້າມາເລີຍ ມາຕັດສາມຄົນບາດດຽວກໍໄດ້ເນາະລູກຄ້າ. ເລກທ້າຍເງິນສອງໂຕ ຮັກສາສິວເທົ່າໃດ? ຮັກສາສິວເນາະ ສາວສົມຈິດສົນໃຈຮັກສາສິວເນາະ ຝາກເບີໄວ້ເນາະ ດຽວເຮົາຈະມີພະນັກງານຕິດຕໍ່ໃຫ້ລາຍລະອຽດເພີ່ມຕື່ມເນາະເຈົ້າເນາະ. ມັກໂຕໃດເນາະ? ມັກເປັນຊຸດນີ້ບໍ່ ຫຼືວ່າມັກເປັນສາຕັດຈັດຊົງ? ມັກຊຸດນີ້ເນາະ ມັກຊຸດນີ້ ດຽວເຮົາຈະມາຮ່ວມຕອບຄຳຖາມກັນເລີຍເນາະເຈົ້າເນາະ. ເຮົາຈະເອົາເປັນ ເມື່ອກີ້ຊື່ຫຍັງເກາະ? ຜູ້ໂຊກດີ ອັນນັ້ນເນາະ ເອື້ອຍນຸ້ຍເນາະ. ເອື້ອຍນຸ້ຍ. ແພັດແຕ່ກ່ອນເຄີຍຟອກສີແຫຼະ. ເຈົ້າ ບໍ່ປ່ຽນເນາະ ເອົາຊຸດນີ້ເນາະລູກຄ້າເນາະ. ເອົາຊຸດນີ້ ໂອເຄ ເອົາຊຸດນີ້ເນາະ ມູນຄ່າ 400,000 ກີບເນາະ ໂຕນີ້ເນາະ. ບໍ່ປ່ຽນ ໂອເຄເນາະ ໂອເຄ ບໍ່ປ່ຽນ ໂອເຄເນາະ ຍັງຢູ່ນຳເຮົາຢູ່ເນາະ ຕອນນີ້ເນາະ. ໄປ ຂໍ 3 ວິນາທີເນາະ ບັດນີ້ເນາະ ແຊສາມຄັ້ງ 3 ວິນາທີເທົ່ານັ້ນເນາະ ໄປແຊສາມຄັ້ງແລ້ວເຂົ້າມາຮ່ວມຫຼິ້ນເກມນຳເຮົາໃໝ່ເນາະເຈົ້າເນາະ. ໄປແຊສາມຄັ້ງເນາະເຈົ້າເນາະ ຢ່າລືມໄປແຊກ່ອນ ດຽວເຮົາຖ້າເນາະ ເຮົາຄິດຄຳຖາມຖ້າເນາະ. ແມ່ນ ແຕ່ 7 ເປັນ 10 ເນາະ ເປັນ 10. ແມ່ນ ໄປແຊສາມຄັ້ງເທົ່ານັ້ນເນາະເຈົ້າເນາະ ແຊອີກສາມຄັ້ງ ດຽວເຮົາຈະມາແຈກໂຕ ເປັນໂຕນີ້ເລີຍເນາະເຈົ້າເນາະ. ຢາກໄດ້ເດ້ ໂດຍ ດຽວເອື້ອຍຕຸ້ມຫວາ? ຕຸ້ມບໍ່? ຕຸ້ມເນາະ ຕາຊະເນາະ ເອື້ອຍຕາເນາະ. ໂດຍ ດຽວຢູ່ນຳເຮົາເນາະ ດຽວເຮົາຈະແຈກເນາະເຈົ້າເນາະ ບໍ່ຮູ້ວ່າເປັນເອື້ອຍບໍ່ ຫຼືນ້ອງ ແຕ່ຮ້ອງເອື້ອຍໄວ້ກ່ອນເນາະ ໂຕນີ້ເນາະເຈົ້າ. ເຮົາຄິດວ່າເຮົາກໍຍັງນ້ອຍຢູ່ ໂອ້ ບໍ່ແມ່ນເນາະ ເຮົາໃຫ້ກຽດກ່ອນເນາະ ໂຕນີ້ເນາະ ເຮົາຮ້ອງເອື້ອຍໄວ້ກ່ອນເນາະເຈົ້າເນາະ. ໂອເຄເນາະເຈົ້າເນາະ ເສຍສະຫຼະເວລາໄປສາມ ໂອ້ ແຊແລ້ວສາວນາງເນາະ. ໂອ້ ຜູ້ທຳອິດຕົບມືໃຫ້ແດ່. ເອົາວາງໄວ້ກ່ອນເນາະ ຊ່ອຍກັນຕົບມືກ່ອນເນາະ. ແຊແລ້ວເນາະເຈົ້າ ສອງຄົນແລ້ວເນາະ ສອງຄົນແລ້ວເນາະ. ຢ່າລືມ ໃຜທີ່ວ່າຍັງຮ່ວມຕອບຄຳຖາມເຮົາຢູ່ຕອນນີ້ ເສຍສະຫຼະເວລາໄປ 3 ວິນາທີເທົ່ານັ້ນເນາະ ແຊແລ້ວເຂົ້າກັບຄືນມາຮ່ວມຕອບຄຳຖາມນຳເຮົາເນາະເຈົ້າເນາະ. ແມ່ນແລ້ວເຈົ້າ ແຊຕື່ມສາມ ໂດຍ ແຊຕື່ມສາມຄຳ. ໂອເຄເນາະ ແຊແລ້ວເນາະເຈົ້າເນາະ ແຊແລ້ວເນາະ. ໃຜທີ່ຍັງຢູ່ ຍັງບໍ່ທັນແຊ ໄປແຊກ່ອນເນາະເຈົ້າເນາະ ໄປແຊກ່ອນສາມຄັ້ງເທົ່ານັ້ນເນາະເຈົ້າເນາະ. ຮັບ ມາຮ່ວມຕອບຄຳຖາມແລ້ວຮັບໄປເລີຍເນາະເຈົ້າເນາະ. ເອົາຄຳຖາມ ແມ່ນ ງ່າຍໆເນາະ ງ່າຍ ໆ. ໂຕນີ້ເນາະ ດີຫຼາຍເນາະ. ໂຕນີ້ສາມາດເລືອກໄດ້ວ່າຈະເອົາເປັນສູດຂີ້ໝິ່ນບໍ່ ຫຼືວ່າສູດນ້ຳນົມເນາະ. ສູດນ້ຳນົມເນາະ ດຽວສູດນ້ຳນົມບໍ່ ຫຼືວ່າຈະເປັນວ່ານຫາງຈະລະເຂ້. ໂຕນີ້ເຮົາເລືອກໄດ້ວ່າເຮົາຖືກກັບໂຕໃດ. ດຽວເຂົ້າມາໄດ້ ເຮົາເປັນເຊັດໂຟມລ້າງໜ້າ ຢາສີຟັນ ແລ້ວກໍເປັນເຊຣັມເນາະ ເລືອກໄດ້ເລີຍເນາະເຈົ້າ ວ່າຈະເອົາເປັນໂຕໃດເນາະ. ໂອເຄເນາະເຈົ້າເນາະ ບັດນີ້ເຮົາຈະມາຮ່ວມຕອບຄຳຖາມກັນເລີຍເນາະເຈົ້າເນາະ. ເຮົາຈະມາທວຍເປັນຫົວໜ້າ ເຮົາຈະມາທວຍເປັນ ແມ່ນ ເລກເງິນຊະບໍ່? ເອົາເປັນບໍລິສັດທີ່ ສາຂາທີ່ຮ່ວມນຳເຮົານີ້ແມ່ນຢູ່ໃສ? ທີ່ຕ່າງປະເທດເນາະ ເອົາເປັນສອງສາຂາເນາະ ທີ່ຢູ່ຕ່າງປະເທດ. ຢູ່ຕ່າງປະເທດ ແມ່ນ. ຍາກໄປບໍ່? ຍາກໄປເນາະ. ເອົາເປັນສາຂາດຽວ ຢູ່ຕ່າງປະເທດ ສາຂາໃດ? ແຕ່ມັນກໍມີສອງ ມັນກໍບໍ່ໄດ້ຄືເກົ່າ. ໂອເຄ ຊັ້ນເຮົາຄິດໃໝ່ກ່ອນເນາະ. ໂອ້ຍ ເອົາອັນນັ້ນບໍ່? ຢ່າຟ້າວລຳຄານກັນເນາະ ເຮົາຄິດບໍ່ທັນເດ້ ເຮົາ ຫຼືວ່າຕອບຢູ່ໃນວຽງເຮົານີ້ບໍ່ວ່າ ອັນ ຮ້ານເຮົາມີຈັກສາຂາ ຫຼື ແລະ ຢູ່ໃສ ຕັ້ງຢູ່ໃສ? ມັນຍາກໂພດ. ໄປຕັ້ງຫຼາຍບ່ອນ. ເຮົາມີຫຼາຍບ່ອນໂພດເນາະ ບໍ່ເອົາ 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 ນ້ອງລາວຄິດຫຍັງ ເຮົາມີຫຼາຍບ່ອນໃນສາຂາຢູ່ລາວ ເຮົາມີຫ້າສາຂາພຸ້ນນະ ຕອບມາໂລດ. ຢູ່ວຽງ ສະເພາະວຽງ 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 ສະເພາະວຽງເຮົາມີສີ່ສາຂາ ສີ່ສາຂາ ຢູ່ດົງປະລານແມ່ນສາມສາຂາ ຢູ່ວັດໄຕສາຂາໜຶ່ງ ຕອບມາເລີຍເນາະເຈົ້າ. ຕອບເອງແລ້ວ. ບໍ່ເອົາ ບໍ່ເອົາ ມັນຍາກໂພດເນາະ ເຮົາຄິດກໍຍັງບໍ່ທັນແລ້ວ. ເປັນໂຕເລກບໍ່? ໂຕເລກມັນກໍຊິຕຳກັນແໝ ມັນກໍຊິຍາກໂພດ. ເອົາ ເອົາ ມາເລີຍ ຂຽນພອນມາ. ໂຕນີ້ເຮົາຈະເອົາເປັນ ເອົາເປັນອີ່ຫຍັງດີເນາະ? ຢ່າຟ້າວເນາະ ໃຈເຢັນໆ ໃຫ້ເຮົາຄິດກ່ອນ. ເລກບັດບໍ່? ເລກບັດນີ້ບໍ່? ຫຼືວ່າເບີໂທ? ອັນນີ້ເປັນຫຍັງ? ເປັນຫຍັງ? ນີ້ບໍ່ ໂຕນີ້? ໂຕນີ້ແມ່ນ. ອັນນີ້ແມ່ນຫຍັງ? ກາຕູນເນາະ ເຂົາເຈົ້າຮ້ອງກາຕູນບໍ່? ເຂົາເຈົ້າຮ້ອງຫຍັງ? ບໍ່ຮ້ອງກາຕູນຫວາ? ຫຸ່ນຍົນ ໂອເຄເນາະ ຫຸ່ນຍົນ ຫຸ່ນຍົນ. ອັນນີ້ຫຸ່ນຍົນຕົວະ ບໍ່ແມ່ນຫຸ່ນຫວາ? ແລ້ວແມ່ນຮ້ອງອີ່ຫຍັງຊະກາຕູນ? ໂອ້ ມັນຊື່ອີ່ຫຍັງຫວາ? ຂອງຫຼິ້ນຫວາ? ຂອງຫຼິ້ນທີ່ຫົວໜ້າເຮົາ ໂອ້ ກໍມັນຍາກເກີນໄປແມ່ ເອົາຖ້ວຍຊື່ເພງຊະຫວາ? ຖ້ວຍຊື່ເພງ. ເຂົາຢູ່ສະຫວັນ ຕອບບໍ່ໄດ້ ແຕ່ຢູ່ວຽງ ໂອ້ ຢູ່ສະຫວັນ ຢູ່ສະຫວັນບໍ່ເປັນຫຍັງ ດຽວຖ້າວ່າມີພີ່ນ້ອງມາຮັບ ເຮົາສົ່ງໄປໃຫ້ເນາະ ມາຮັບໄດ້ ດຽວເຮົາສົ່ງໄປໃຫ້ເລີຍ ໂຕນີ້ບໍ່ຍາກເຈົ້າ. ແຕ່ວ່າຖ້າເປັນສະປາຜົມ ສະຜົມ ຕ້ອງເຂົ້າມາໃຊ້ບໍລິການທາງຮ້ານເຮົາເນາະ ແຕ່ຖ້າເປັນໂຕນີ້ ໃຫ້ພີ່ນ້ອງມາຮັບບໍ່ ມີແຕ່ເອົາຫຼັກຖານມາທີ່ວ່າແຊເນາະ ທີ່ວ່າເຮັດຮ່ວມຫຼິ້ນເກມນຳເຮົາ ແລ້ວຮັບໄປເລີຍເຈົ້າ. ເຮົາໃຈດີ ເຮົາໃຫ້ແນ່ນອນ ໃຜຕອບຖືກເຮົາກໍໃຫ້ເນາະ. ເຮົາຈະຖ້ວຍເປັນຂອງກິນຊະບໍ່? ເອົາໝາກໄມ້ບໍ່? ເອົາເປັນດອກໄມ້ຊະເນາະ ຖ້ວຍເປັນດອກໄມ້ຊະເນາະ. ຖ້ວຍເປັນດອກໄມ້ຊະເນາະ. ຖ້ວຍເປັນດອກໄມ້ເນາະລູກຄ້າ. ເຮົາຊິເອົາດອກແປກໆ ເຮົາບອກເລີຍວ່າເຮົາຊິເອົາດອກແປກໆ ຖ້າບໍ່ແປກ ຖ້າບໍ່ແປກບໍ່ແມ່ນເຮົາເນາະ. ເອີຍ ຖ້ວຍເລກ ຖ້ວຍເລກມັນຊ້ຳເກີນໄປນະລູກຄ້າເນາະ. ເອົາເປັນຖ້ວຍ ອັນຫຍັງກໍ ດອກໄມ້ເນາະ ຖ້ວຍດອກໄມ້. ບໍ່ມີບໍລິການສົ່ງບໍ່? ປານ ປານເຄີຍໄດ້ເຫັນບໍ່? ດອກນີ້ຫົວໜ້າດຶແອວ ເບິດມື້ນີ້ແລ້ວບໍ່? ດອກນີ້ຢູ່ບ້ານມີບໍ່? ດອກນີ້ມີຢູ່ບ້ານບໍ່? ທອງລິດ ດອກນີ້ມີບໍ່ຢູ່ບ້ານ? ຫ້າມອ່ານນະ ບໍ່ມີຫວາ? ຢູ່ບ້ານປານມີຫວາ? ມີເນາະ ຢູ່ບ້ານເຮົາມີເນາະ ບ້ານສອງຄົນເຮົາມີ ຂອງຄົນອື່ນບໍ່ມີ ຢ່າບໍ່ສົນ. ຂອງເຮົາມີລະຢ່າເດ້ ຂອງເຮົາ ເຮົາເປັນຄົນຄິດຄຳຖາມນີ້ເນາະ. ໂດຍ ແມ່ນແລ້ວ ດອກໄມ້ ໂອເຄນະ ເບີໂທ ໂອເຄ ຊື່ເບີໂທ ດອກໄມ້ທີ່ວ່າເຮົາຂຽນຢູ່ໃນນີ້ແມ່ນດອກອີ່ຫຍັງ? ແມ່ນ ໂອເຄເນາະ. ເຮັດຖືກແລ້ວເນາະສາວ ເຮັດຕາມກະຕິກາເຮົາແລ້ວບໍ່? ຄົນທີ່ວ່າຢູ່ໃນ ຕອບຕາມ ຢູ່ໃນໄລຟ໌ສົດເຮົາຢູ່ຕອນນີ້ເນາະ ຢ່າລືມເນາະ ໃຜທີ່ວ່າຮ່ວມຫຼິ້ນເກມນຳເຮົາມາເລື້ອຍໆເນາະ ອອກໄປແຊອີກສາມຄັ້ງເນາະເຈົ້າເນາະ ອອກໄປແຊອີກສາມຄັ້ງແລ້ວກັບເຂົ້າມາຕອບຄຳຖາມເນາະເຈົ້າເນາະ. ມ່ວນເວີຍ ໃນໄລຟ໌ນີ້ມ່ວນຫາ ໃນໄລຟ໌ນີ້ເນາະ. ແມ່ນ ບໍ່ແມ່ນຂໍທານຢູ່ຫັ້ນ ແມ່ນຂໍທານ ເພງນີ້ ເພງນີ້ ແມ່ນ ບໍ່ແມ່ນຂໍທານ ບໍ່ຢາກໄດ້ເສຍໃຈເນາະ. ດອກດາວເຮືອງ ດອກດາວເຮືອງຍັງບໍ່ແມ່ນເທື່ອເຈົ້າ. ດຽວຖ້າວ່າມັນຍາກເກີນໄປ ເຮົາໃບ້ໃຫ້ ແຕ່ບໍ່ຍາກເກີນໄປດອກ ແຕ່ອັນກະຄິດບໍ່ອອກຫັ້ນນະ. ດຽວຢູ່ນຳເຮົາຈົນຈົບໄລຟ໌ສົດເນາະ ເຮົາຈະສະເຫຼີຍໃຫ້ ຫຼືວ່າອາດຈະຕອບຖືກກ່ອນ. ຢາກກິນກ້ວຍຈີ່ເວີຍ ໂອ້ຍ ເນາະ ຕອບກັນມາເລີຍເນາະ. ດອກຕີນເປັດຍັງບໍ່ແມ່ນ ຈຳປາຍັງບໍ່ແມ່ນ ດອກຄູນຍັງບໍ່ທັນຖືກເທື່ອເນາະ. ຫົວໜ້າຊື້ມາກິນໄດ້ໄປ ດອກບານທ່ຽງຍັງບໍ່ແມ່ນ. ກ້ວຍຈີ່ຫວາ? ກ້ວຍຈີ່ ກ້ວຍຈີ່ ກ້ວຍຈີ່ໄປ ກ້ວຍຈີ່ໄປ. ລ້ຽງແມ່ 10,000 10,000 10,000 ໄປ ໄປ ຫົວໜ້າລ້ຽງແລ້ວ ໄວໆ ໄປແລ້ວ. ດຽວແປັບໜຶ່ງເນາະ ເຮົາເພີ່ມພະລັງງານຂອງເຮົາກ່ອນເນາະ ໃຫ້ຫົວໜ້າຊື້ກ້ວຍຈີ່ມາໃຫ້ກິນ. ມັກກິນກ້ວຍ ມັກກິນກ້ວຍເນາະ ຜູ້ໜຶ່ງວ່າມັກ ຈີ່ກ້ວຍຫຼືກ້ວຍຈີ່ນະ ຍັງມັກກິນກ້ວຍ ຈັກມັນແນວໃດເນາະ. ກິນແນວກ້ວຍໆ ເຮົາຈະໄດ້ກ້ວຍໆເນາະ. ດອກບົວຍັງບໍ່ ດອກບົວຍັງບໍ່ແມ່ນເທື່ອເນາະ. ຢ່າລືມເຮັດຕາມກະຕິກາເນາະ ຊື່ເບີໂທ ຊື່ແລະກະເບີໂທເນາະເຈົ້າ ແລະຄຳຕອບເນາະ. ດອກພຸດຍັງບໍ່ແມ່ນເທື່ອເນາະເຈົ້າ. ຢ່າລືມຊື່ເບີໂທເນາະເຈົ້າເນາະ ຢ່າລືມຊື່ເບີໂທເນາະ. ຖ້າວ່າເຮັດຕອບ ອບມາແຕ່ບໍ່ເຮັດຕາມກະຕິກາເຮົາ ກໍບໍ່ໄດ້ເນາະ ເຮົາຂໍໂທດເນາະເຈົ້າ ເຮົາຕ້ອງເຮັດຕາມກະຕິກາ ອັນທ່ານຜູ້ໃຫຍ່ເພິ່ນສັ່ງມາຫັ້ນນະ. ບໍ່ດຣາມາເນາະລູກຄ້າເນາະ. ແມ່ນ ອັນຜູ້ນີ້ລະສັ່ງມາ ມາຢືນເບິ່ງກ່ອນ ມາຢືນກ່ອນໄວ້ ຜູ້ນີ້ເນາະ ຜູ້ນີ້ລາວສັ່ງໃຫ້ເນາະ ຜູ້ທີ່ເຮົາສັ່ງມາ ເຮົາຕ້ອງເຮັດຕາມລາວເນາະ ຄົນຫຼໍ່ສັ່ງມາຈັ່ງໃດເຮົາກໍເຮັດເນາະ. ໂອ້ຍ ດອກມັນຍັງບໍ່ແມ່ນດອກແຄ ຮະ ດອກແຄເປັນຫຍັງ ດອກແຄ ດອກແຄລວກກິນກັບແຈ່ວເດ້. ດອກແຄ ດອກແຄ ບໍ່ເຄີຍເຫັນດອກແຄ ຖ້າດອກແຄ ດອກກະດາດ ດອກກະດາດຍັງບໍ່ແມ່ນເທື່ອເຈົ້າ. ຢ່າລືມເນາະ ຊື່ ເບີໂທ ແລ້ວກໍຄຳຕອບ ຊື່ ເບີໂທ ແລ້ວກໍຄຳຕອບເນາະເຈົ້າເນາະ. ດອກຫອນໄກ່ຍັງບໍ່ແມ່ນເທື່ອເນາະເຈົ້າເນາະ ດອກຫອນໄກ່ຍັງບໍ່ແມ່ນເທື່ອເນາະ. ເບິດຕັ້ງແຕ່ນານລະຍ່າງໄປ ດອກກະດາດ ດອກກະດາດຍັງບໍ່ແມ່ນເທື່ອເນາະເຈົ້າເນາະ. 10,000 ຫວາ ຫຼໍ່ ວ້າຍ ໄດ້ລາງວັນຢູ່ບໍ່ນ້ອງເອີຍ ສອງສາວນາງນີ້ເນາະ. ຫຼໍ່ ແຈກເລີຍ ແຈກເລີຍວ່າຊັ້ນ. ດອກຫຍ້າບໍ່ແມ່ນເນາະ ດອກສາມສີຍັງແມ່ນ ດອກຈຳປີກໍຍັງບໍ່ຖືກເນາະ ດອກພຸດຍັງບໍ່ແມ່ນເທື່ອ ດອກຫຍ້າຍັງບໍ່ແມ່ນ. ອັນນີ້ບໍ່ໄດ້ກິນອ່າງເນາະເຈົ້າ ມາກິນນຳກັນກໍໄດ້ເນາະ ເມື່ອຍເວົ້າແລ້ວ. ໄດ້ແລ້ວ ດອກສາມສີຍັງບໍ່ແມ່ນເນາະ. ເຮັດຫຍັງ? ຄວັນ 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 ເອົາໄປເລີຍ ຍ້າຍໄປເລີຍ ກຳລັງມັນ. ດອກສາມສີຍັງບໍ່ແມ່ນ. ເອົາຫົວໜ້າຍ້າຍໃຫ້ ອັນຮອງຫົວໜ້າແດ່ນີ້ນະ. ບໍ່ໃຫ້ຂ້ອຍກໍໄດ້. ເພິ່ນບອກໃຫ້ເຮົາຈົບໄລຟ໌ສົດວ່າຊັ້ນປະ ຊິມາຈົບໄດ້ຈັ່ງໃດ ກຳລັງມັນ. ໄປທາງພຸ້ນໄປເລີຍ ຍັງບໍ່ແມ່ນເນາະ. ດອກຈຳປາຍັງບໍ່ແມ່ນເທື່ອເນາະເຈົ້າເນາະ ດອກຈຳປາຍັງບໍ່ແມ່ນເທື່ອເນາະ ກຸຫຼາບຍັງບໍ່ແມ່ນເທື່ອເນາະ. ແຈກນີ້ເຈົ້າ ແຈກນີ້ເນາະ ບໍ່ແມ່ນແຈກອີດຳນີ້ເດ້ ບໍ່ແມ່ນດຳເນາະ ຂາວເນາະ. ອັນນີ້ໂສດເນາະ ໂສດ ລູກຄ້າໂສດເນາະ ພຣີເຊັນຕົວເອງ ລູກຄ້າ ໂສດ ໂສດເນາະ ໂສດເນາະ ລູກຄ້າ ລູກຄ້າໂສດແມ່ນ ແຕ່ຜູ້ໄລຟ໌ນີ້ບໍ່ໂສດແລ້ວ. ຢ່າລືມເຮັດຕາມກະຕິກາບອກເນາະ ຂອງແຖມເຮົາແມ່ນ ຂອງແຈກເຮົາແມ່ນເຊຣັມເນາະ. ສຽງສັ່ນ ເອົາໄປໝົດມື້ເລີຍເນາະລູກຄ້າເນາະ ໄປໝົດມື້ນີ້ເລີຍ. ໂຕທີ່ເຮົາແຈກແມ່ນເຊຣັມເນາະ ເຊຣັມ ແລ້ວກໍເປັນໂຟມລ້າງໜ້າ ເປັນ ຢາຖູແຂ້ວ ຢາສີຟັນເນາະ ຢາຖູແຂ້ວເນາະ ໄດ້ຄົບເຊັດໄປເລີຍເນາະເຈົ້າເນາະ. ເຕັມກຳມື ໄດ້ທັງໝົດນີ້ເລີຍເນາະເຈົ້າ ແຕ່ໂຕນີ້ບໍ່ແມ່ນ ຄືສາມາດເລືອກໄດ້ວ່າໂຟມລ້າງໜ້າເຮົາຈະເອົາເປັນໂຕໃດ ເອົາເປັນໂຕນີ້ບໍ່ ຫຼືວ່າຈະເອົາເປັນໂຕນີ້ເນາະ ເຮົາເລືອກໄດ້ເນາະເຈົ້າເນາະ. ດອກກ້ວຍໄມ້ຍັງບໍ່ແມ່ນເດີ. ສຽງສັ່ນເລີຍ ເມື່ອຍເລີຍ. ດອກກ້ວຍໄມ້ຍັງບໍ່ແມ່ນ ດອກກ້ວຍໄມ້ຍັງບໍ່ແມ່ນ ລູກຄ້າ. ດອກໄມ້ ດອກໄມ້ເນາະ ແມ່ນແລ້ວ ດອກໄມ້ ຖາມດອກໄມ້ລູກຄ້າ. ດອກຄູນຍັງບໍ່ແມ່ນ ກ້ວຍໄມ້ຍັງບໍ່ແມ່ນລູກຄ້າ. ຢ່າລືມເນາະ ເຮັດຕາມກະຕິກາຂອງເຮົາເນາະເຈົ້າເນາະ. ດຽວເຮົາຈະມາເວົ້າເລື່ອງໂປເຮົາອີກໜ້ອຍໜຶ່ງ ຢ່າຟ້າວລຳຄານເຮົາເນາະເຈົ້າເນາະ. ບໍ່ຊັ້ນເພິ່ນຊິຮ້າຍເຮົາໃດ໋ ອັນມາແຈກຢ່າງດຽວ ບໍ່ເວົ້າຫຍັງເລີຍວ່າຊັ້ນ. ເຮົາກໍເວົ້າຈົນຄໍເຮົາແຫ້ງແລ້ວດຽວນີ້ນະ. ໂປເນາະ ໂປມື້ນີ້ກັບມື້ອື່ນນະເຈົ້າ ຄື ດັດຜົມ ແຖມຍ້ອມຜົມ ຍືດຜົມ ແຖມຍ້ອມຜົມ ຕໍ່ຜົມ ຕໍ່ຜົມ ແຖມຍ້ອມຜົມເນາະເຈົ້າເນາະ ຫຼືວ່າຈະເປັນ ເອົາເປັນ ຖ້າແມ່ນໃຊ້ບໍລິການໜຶ່ງບໍລິການຄື ແມ່ນ ຫຼຸດ 20% ເລີຍເນາະ. ແມ່ນ ຫຼຸດ 20% ກັນເລີຍ. ອູ້ ຫຼາຍໆໆໆ. ດອກແຄຍັງບໍ່ແມ່ນເນາະ. ດອກແຄຍັງບໍ່ແມ່ນເທື່ອເນາະ. ຄືບໍ່ອອກໃບອີກແດ່. ຄິດບໍ່ອອກດອກ. ດອກສີຂາວບໍ່? ບ້ານເຮົາດອກສີເຫຼືອງ. ສີເຫຼືອງຫວາ? ສີເຫຼືອງ ສີເຫຼືອງ ດອກສີເຫຼືອງເນາະ. ດອກສີເຫຼືອງ. ໃບ້ໃຫ້ແລ້ວເນາະລູກຄ້າເນາະ ດອກສີເຫຼືອງລູກຄ້າ. ດອກຮັກ ດອກຮັກຍັງບໍ່ແມ່ນເທື່ອເຈົ້າ. ດອກນີ້ເໝັນໆ. ເອົ້າ ເຮົາກໍເມື່ອຍແລ້ວເນາະ ເຮົາກໍໃບ້ແລ້ວເນາະ ບັດນີ້ນະ. ດອກສິບສອງຊົ່ວໂມງຍັງບໍ່ແມ່ນເນາະ. ດອກດາວເຮືອງຍັງບໍ່ແມ່ນ. ດອກສີເຫຼືອງເນາະລູກຄ້າເນາະ. ມັນຢາກຈະມີກິ່ນຢູ່ດອກ ມັນຢາກຈະມີກິ່ນ. ບໍ່ຫອມຄືກ້ວຍຈີ່ໃດ. ມັນຈະມີກິ່ນຢູ່ເນາະລູກຄ້າເນາະ. ດອກທອງບໍ່ແມ່ນເທື່ອເນາະ. ດອກຕີນເປັດຍັງບໍ່ແມ່ນເນາະ ດອກ 12 ດອກ 10 ໂມງຍັງບໍ່ແມ່ນເນາະລູກຄ້າ. ດອກກະຕ່າຍ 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 ເປັນຈັ່ງໃດເນາະ ດອກກະຕ່າຍ ອິນບັອກຫາເຮົາເດີ. ດອກຕີນເປັດຍັງ ດອກກະຕ່າຍຫັ້ນນະ ອິນບັອກຫາເຮົາແດ່ເນາະ ເຮົາຢາກຮູ້ເນາະວ່າດອກກະຕ່າຍເປັນຈັ່ງໃດເນາະ. ອັນນີ້ແຊຊື່ໆເນາະ ແຊຄວາມຮູ້ນະເຈົ້າເນາະ ເຮົາຢາກຮູ້ວ່າດອກກະຕ່າຍເປັນຈັ່ງໃດ. ນ້ອງເຄີຍເຫັນບໍ່? ເຮົາຢາກຮູ້ຊື່ເນາະວ່າເປັນດອກກະຕ່າຍ ແຕ່ວ່າດອກຕີນເປັດເຮົາເຄີຍເຫັນ ແຕ່ວ່າດອກກະຕ່າຍ ດອກກະຕ່າຍ ຫຼືວ່າຮ້ອງບໍ່ຄືກັນບໍ່? ເນາະ ແມ່ນໃຜທີ່ວ່າເຂົ້າມາແລ້ວ ຢ່າລືມຕອບເນາະລູກຄ້າເນາະ ຢ່າລືມຕອບເນາະ ໄດ້ໄປເລີຍເນາະນີ້ເນາະ. ຈະໃບ້ໄດ້ວ່າມັນມີດອກສີເຫຼືອງ ແລະມີກິ່ນເນາະລູກຄ້າເນາະ ເປັນດອກສີເຫຼືອງ ແລະມີກິ່ນ. ດອກດາວເຮືອງຍັງບໍ່ທັນແມ່ນ ດອກກາງຂອງ ດອກກາງຂອງຍັງບໍ່ແມ່ນນະລູກຄ້າເນາະ. ແມ່ນແນວໃດດອກກາງຂອງ ຄືດອກອີ່ຫຍັງເນາະລູກຄ້າ? ໃຜທີ່ວ່າຮູ້ແລ້ວກະຖ່າຍຄອມເມັນມາໃຫ້ເບິ່ງແດ່ເນາະ. ມັນຈະໃບ້ໃຫ້ຄືດອກສີເຫຼືອງມີກິ່ນ ດອກສີເຫຼືອງແລະມີກິ່ນເນາະລູກຄ້າ. ຈຳປີຍັງບໍ່ແມ່ນເດີ ຍັງບໍ່ທັນແມ່ນເທື່ອເນາະ. ຕອບກັນເຂົ້າມາເລີຍ ຟ້າວຕອບເນາະ ຟ້າວຕອບ ຟ້າວໄດ້ກັນໄປເລີຍເນາະ ຂອງແຖມຂອງລູກຄ້າເນາະ. ອັນນີ້ ຢາທຸກແຂ້ວເນາະ ແລ້ວກະເຊຣັມນ້ຳມັນຜົມ ເຊຣັມນ້ຳຫອມ ບຳລຸງເສັ້ນຜົມເນາະລູກຄ້າ ແລ້ວກະໂຟມລ້າງໜ້າ. ດອກຈຳປີຍັງບໍ່ແມ່ນ ດອກຈຳປາຍັງບໍ່ທັນແມ່ນເທື່ອເດີ. ຟ້າວຕອບກັນເຂົ້າມາລູກຄ້າ ຟ້າວຕອບກັນເຂົ້າມາເນາະ. ດອກກ້ວຍໄມ້ຍັງບໍ່ທັນແມ່ນ. ແນ່ໆໆ ມີຄົນໃກ້ຊິຕອບຖືກແລ້ວລູກຄ້າເນາະ. ໃກ້ຊິມີຄົນຕອບຖືກແລ້ວ ຊິມີຄົນໃກ້ຊິຕອບຖືກແລ້ວເນາະ. ດອກມັນຍັງບໍ່ທັນແມ່ນເນາະ. ດອກມັນ ດອກມັນ ດອກມັນຍັງບໍ່ແມ່ນ ດອກມັນຫວາ ດອກມັນຫວາ. ດອກມັນ ດອກທານຕະວັນຍັງບໍ່ທັນແມ່ນເທື່ອເນາະລູກຄ້າ. ດອກທານຕະວັນ ມັນຈະເປັນແບບດອກສີເຫຼືອງ ແຕ່ວ່າມີກິ່ນເນາະ ມີກິ່ນ ຈະກິ່ນຫອມກິ່ນເໝັນນີ້ແມ່ຄ້າຊິບໍ່ເວົ້າເນາະ. ດອກມັນ ດອກມັນແມ່ນດອກແນວໃດເນາະ? ດອກທານຕະວັນຍັງບໍ່ທັນແມ່ນເດີ. ສວກຢູ່ ສວກ ເມື່ອຍ. ດອກທານຕະວັນຍັງບໍ່ແມ່ນ ດອກເໝັນ ດອກເໝັນ ດອກມັນ ດອກມັນ ແມ່ນແນວໃດດອກມັນເນາະ? ດອກມັນຫວາ? ດອກມັນບໍ່ແມ່ນເຈົ້າ. ດອກແຄຍັງບໍ່ທັນຖືກເທື່ອ ດອກແຄຍັງບໍ່ທັນແມ່ນລູກຄ້າ. ຢາກໃຫ້ເຮົາໃບ້ໃຫ້ບໍ່? ຢາກໃຫ້ເຮົາໃບ້ໃຫ້ບໍ່? ຢາກໃຫ້ໃບ້ໃຫ້ບໍ່ເນາະ? ຢາກໃຫ້ໃບ້ໃຫ້ບໍ່? ຕອບມາວ່າຢາກໃຫ້ເຮົາໃບ້ໃຫ້ເນາະ. ຍາກເກີນໄປໃຫ້ເຮົາໃບ້ໃຫ້ ບອກມາໄດ້ເນາະເຈົ້າເນາະ. ຄິດບໍ່ອອກອີ່ຫຼີ. ໂອເຄ ຄິດບໍ່ອອກເນາະ. ສາວກີດາຍັງຄິດບໍ່ອອກ. ໄປແຊກ່ອນເນາະ ໄປແຊສອງຄັ້ງເທົ່ານັ້ນເນາະ ໄປແຊສອງຄັ້ງເນາະ. ເຮົາຈະບອກ ເຮົາຈະໃບ້ໃຫ້ເນາະວ່າແມ່ນຫຍັງເນາະ. ແມ່ນ ມາຮັບ ສາວກີດາໄປແຊກ່ອນເນາະເຈົ້າ ໄປແຊສອງຄັ້ງເນາະ. ໃຜທີ່ວ່າຄິດບໍ່ອອກ ຕອບບໍ່ໄດ້ເນາະ ໄປແຊມາສອງຄັ້ງ ດຽວເຮົາຈະຕອບ. ເສຍສະຫຼະໄປ 2 ວິນາທີເທົ່ານັ້ນເນາະເຈົ້າເນາະ ໄປແຊໃຫ້ເຮົາເນາະ. ເຮົາຈະໃບ້ໃຫ້ເລີຍເນາະເຈົ້າເນາະ. ໂອເຄ ທຸກຄົນວ່າຍາກເກີນໄປ ເຮົາຈະໃບ້ໃຫ້ເນາະເຈົ້າ ເຮົາຈະໃບ້ໃຫ້ ແຕ່ວ່າຂໍຄວາມຮ່ວມມືຄືໄປແຊ. ດອກໄມ້ເປັນ ໂທນນັ້ນເດ້ ມີສີເຫຼືອງ ດອກໄມ້ເປັນໂຄນ ເປັນໂຄນ ເປັນໂຄນ ມີສີເຫຼືອງຂາວ. ດອກແບບໃດເນາະ? ດອກແບບໃດເອື້ອຍ? ອັນນີ້ເອື້ອຍນາງ ເອື້ອຍນາງຫວາ? ເອື້ອຍນາງທີ່ວ່າລາວບອກວ່າດອກກະຕ່າຍຫວາ? ໂອ້ ອິນບັອກຫາໃຫ້ເຮົາເບິ່ງແດ່ເຈົ້າ. ເຮົາຢາກຮູ້ເນາະໂຕນີ້ເນາະ ວ່າດອກເປັນແນວໃດ. ແຊແລ້ວເນາະ ມື້ນີ້ ແຊແລ້ວເນາະ ແຊແລ້ວ ຢ່າລືມເນາະ ແຊເນາະ ແຊແລ້ວ ແຊແລ້ວ. ທຸກຄົນທີ່ຢູ່ໃນນີ້ແຊແລ້ວບໍ່? ເທື່ອຖ້າວ່າສົມມຸດວ່າຜູ້ບໍ່ໄດ້ແຊເນາະ ເມົາແຕ່ຕອບຄຳຖາມ ເຂົາເຈົ້າແຊເບິດແລ້ວເນາະ ຜູ້ທີ່ວ່າໄປແຊເນາະ ບັດວ່າເຮົາຕອບຖືກກ່ອນບັດນີ້ນະ ເຮົາຕອບຖືກກ່ອນ ບັດຄົນທີ່ແຊເພິ່ນວ່າຕອບຖືກນຳຫຼັງ. ແມ່ນ. ແລ້ວບັດນີ້ເປັນຫຍັງເຮົາຄືໄປໃຫ້ຄົນຕອບນຳຫຼັງ ຄືວ່າເພິ່ນໄປແຊໃຫ້ເຮົາສອງຄັ້ງເນາະ. ຢູ່ຫວຽດຂາຍ ທີ່ຫວຽດ ຢູ່ຫວຽດນາມຂາຍ ດອກກະຕ່າຍຢູ່ຫວຽດນາມຫວາ. ອໍ ຢູ່ຫວຽດນາມຂາຍ ຮູ້ລະດອກກະຕ່າຍ ແຕ່ວ່າບໍ່ແມ່ນ ແຕ່ວ່າເປັນກົກເດ້ ເປັນກົກຄືແບບນີ້ ນີ້ ເປັນກົກຫວາ ເນາະ. ແຊແລ້ວເນາະລູກຄ້າເນາະ ແຊແລ້ວ ທັງໝົດມີຈັກແຊເນາະ? ແຊແລ້ວບໍ່? ແຊແລ້ວບໍ່? ຄົນທີ່ວ່າຮ່ວມຫຼິ້ນເກມນຳເຮົາຢູ່ຕອນນີ້ຫັ້ນ ແຊໝົດທຸກຄົນແລ້ວບໍ່? ຖ້າວ່າແຊໝົດທຸກຄົນແລ້ວ ເຮົາຈະໃບ້ໃຫ້ເນາະ. ໃບ້ໃຫ້ ເອົາ ຟັງ ໃບ້ໃຫ້ເນາະ ຟັງ ຕົ້ນໃຫຍ່ໆເນາະ ຕົ້ນໃຫຍ່ໆ ຕົ້ນໃຫຍ່ໃດ ດອກສີເຫຼືອງ ຕົ້ນໃຫຍ່ດອກສີເຫຼືອງເນາະເຈົ້າ ມີກິ່ນ. ຕົ້ນໃຫຍ່ດອກສີເຫຼືອງເນາະ ມີກິ່ນ. ໂອເຄ ໃຫຍ່ໆ ນີ້ໃຫຍ່ປະມານໃດ? ໂອ້ຍ ໃຫຍ່ແທ້ ໃຫຍ່ ໃຫຍ່ເດ້ ໃຫຍ່ເລີຍ ແມ່ນ ໃຫຍ່ເນາະ ຕົ້ນໃຫຍ່ເລີຍ. ຕອນເພິ່ນນ້ອຍກໍເພິ່ນກໍຊິນ້ອຍຢູ່ ແຕ່ວ່າຕອນເພິ່ນໃຫຍ່ກໍຊິໃຫຍ່ຫັ້ນລະ. ເຮົາກຳລັງເວົ້າເລື່ອງຫຍັງກັນນີ້? ເວົ້າເລື່ອງຕົ້ນໄມ້ເນາະເຈົ້າເນາະ ເວົ້າເລື່ອງຕົ້ນໄມ້ເນາະ ດອກຄູນຍັງບໍ່ແມ່ນເທື່ອເຈົ້າ. ຕອນເພິ່ນນ້ອຍກໍເຮົາບໍ່ຮູ້ວ່າມີດອກຫຼືບໍ່ມີດອກ ຕອນໜ້າຈະ ຕອນໃຫຍ່ແລ້ວມັນຊິມີດອກ. ອັນນີ້ຢ່າຟ້າວຄິດເລື່ອງດອກໄມ້ເນາະເຈົ້າເນາະ ເວົ້າແລ້ວຫົວນີ້ຄິດຫຍັງບໍ່ນີ້? ດອກເຜິ້ງຍັງ ດອກເຜິ້ງຍັງບໍ່ແມ່ນນະ. ໂອ້ຍ ຄືຫຼໍ່ເນາະ ໄປແລ້ວ. ດອກຄູນຍັງບໍ່ແມ່ນເທື່ອ ດອກກາລະ ສະລອງ ດອກກາສະລອງ ດອກກາສະລອງຫວາ ຍັງບໍ່ແມ່ນເທື່ອ. ດອກເຜິ້ງຍັງບໍ່ແມ່ນ. ຢ່າລືມນະ ຢ່າລືມ ຢ່າລືມ ໃຜທີ່ເຂົ້າມາເນາະ ຕອນນີ້ກຳລັງເລີກວຽກເລີກງານ ໃຜຕອນຄົນທີ່ຫຼິ້ນເກມນຳເຮົາໜ້າຈະຢູ່ບ້ານເນາະ ຫຼືວ່າຢູ່ບ່ອນເຮັດວຽກກະ ຖ້າວ່າໄປມາທາງໃດເນາະ ກັບບ້ານກັບຊ່ອງເນາະເຈົ້າເນາະ ຢຸດພັກຜ່ອນກ່ອນເນາະ ການຫຼິ້ນເກມເນາະ ເພື່ອວ່າຈະບໍ່ເປັນອັນຕະລາຍໃນການຂັບລົດເນາະເຈົ້າເນາະ. ເຮົາຈະຖ້າຢູ່ດອກ ຖ້າຢູ່ ຖ້າຢູ່ ບອກເຮົາກ່ອນວ່າ ຖ້າບອກເຮົາກ່ອນວ່າຢ່າຟ້າວສະເຫຼີຍເດີ ເຮົາກຳລັງຂັບລົດກັບບ້ານ. ໂອເຄ ຈັກນາທີບອກເຮົາເນາະ. ໃຈດີບໍ່? ທີ່ນີ້ໃຈດີບໍ່? ດອກໄຮ ດອກໄຮຍັງບໍ່ແມ່ນເທື່ອ. ທີ່ນີ້ໃຈດີເນາະ. ດອກຄູນຍັງບໍ່ແມ່ນເນາະລູກຄ້າເນາະ. ດອກໄຮຍັງບໍ່ແມ່ນເທື່ອ ດອກໄຮ ມັນຈະເປັນດອກສີເຫຼືອງ ແລ້ວກໍມີກິ່ນເນາະ. ຕົ້ນໃຫຍ່ເນາະ. ຢູ່ທາງທ່າແຂກເຂົາຊິຮ້ອງວ່າດອກຫຍັງເນາະ? ເອົາ ບໍ່ບອກ ບໍ່ບອກ. ຕິກຕັອກ ຕິກຕັອກ. ໜ້າຈະເປັນຄົນຄຳມ່ວນເທົ່ານັ້ນທີ່ຮູ້ເນາະ. ເຮົາສອງຄົນແມ່ນຄົນທາງພາກກາງເນາະ. ນ້ອງລາວຢູ່ ຫຼັກ 20 ເນາະ. ຫຼັກ 20 ເຮົາຢູ່ທຸກທີ່. ໄຂ່ ໃບ້ອີກແດ່ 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 ໃບ້ອີກແດ່ສະດອກ. ໃບ້ແລ້ວບໍ່ບອກ ບອກ ບອກ ບອກແລ້ວຈະບໍ່ໄດ້ເລີຍເນາະ ບອກແລ້ວຈະເປັນລາຍ. ດຽວ ຖ້າວ່າເຮົາໃບ້ໃຫ້ເນາະ ດຽວຕອບໄປກ່ອນ ຕອບໄປກ່ອນເນາະ. ເຮົາຈະເວົ້າອີກເນາະເທື່ອໜຶ່ງ ຄືຕົ້ນໃຫຍ່ໆເນາະ ຕົ້ນໃຫຍ່ໆ ມີດອກສີເຫຼືອງ ເປັນດອກສີເຫຼືອງເນາະ ເປັນດອກສີເຫຼືອງ ແຕ່ວ່າຄ່ອນຂ້າງຈະມີກິ່ນ ມີກິ່ນເນາະ ມີກິ່ນ ມີກິ່ນເໝັນ ບໍ່ຫອມ. ໂອເຄ ມີກິ່ນເໝັນ ບໍ່ຫອມເນາະ ເໝັນ. ດອກສີເຫຼືອງ ຕົ້ນໃຫຍ່ໆ ຕົ້ນໃຫຍ່ເນາະ ຕົ້ນໃຫຍ່ແຕ່ເປັນດອກນ້ອຍໆ ສີເຫຼືອງ ແລ້ວກະມີກິ່ນເໝັນ. ແມ່ນ. ກະຖິນນະລົງ ກະຖິນນະລົງບໍ່ແມ່ນ. ຕໍ່ມາແລ້ວແມ່ລູກຄ້າ. ເອົາໄວໆ ຟ້າວຕອບເນາະ ຟ້າວຕອບກ່ອນ ຟ້າວຕອບກ່ອນເນາະ ຟ້າວຕອບໄວ. ດອກກະຖິນນະລົງຍັງບໍ່ແມ່ນເຈົ້າ. ອູ ມັນຍາກເກີນໄປບໍ່? ປ່ຽນຄຳຖາມເລີຍບໍ່? ບໍ່ເທື່ອນະ. ດອກກະຖິນ ຂຶ້ນຕົ້ນດ້ວຍໂຕ ດອກ ມີສອງພະຍັນຊະນະເນາະ ສອງຄຳເນາະ ມີສອງຄຳເນາະ. ບໍ່ລວມທັງດອກເນາະ ບໍ່ລວມທັງດອກ ຕັດອອກເນາະ ດອກເນາະ ແລ້ວເປັນດອກ ໂຕນີ້ເປັນສອງພະຍາງເນາະເຈົ້າເນາະ ສອງພະຍາງເນາະ ສອງພະຍາງ. ບໍ່ຮູ້ວ່າ ສອງພະຍາງເນາະ ສອງພະຍາງ. ຕົ້ນໃຫຍ່ ດອກສີເຫຼືອງນ້ອຍໆ ມີກິ່ນເນາະ ສອງພະຍາງ ສອງພະຍາງເຈົ້າ. ເອົາ ຕອບແທນຊະບໍ່ເນາະ? ຕອບແທນ. ແມ່ນແລ້ວ ເຈົ້າບັດຮູ້ ເຈົ້າຜູ້ມາຖ້ວຍເນາະ ກະຊິວ່າເນາະ. ເຮົາກະຮູ້ຫັ້ນແຫຼະເນາະ. ດອກເມັນ. ຮະ? ອະໄລກໍ ດອກເມັນນະ ດອກເມັນ. ເຄືອ ເຄືອຕົ້ນໝາກ ເຄືອຕົ້ນໝາກ ເຄືອຕົ້ນໝາກ. ໃກ້ລະ ໃກ້ລະ ໃກ້ມາລະ ໃກ້ມາລະ. ແມ່ນ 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 ແບບນີ້ແຫຼະ. ພວກມັນຈະພວກແປກໆ ແມ່ນ ພວກແປກໆ ເອົາພວກແປກໆ ແປກໆ ແປກໆ ຄົນມາແລ້ວ ແປກໆ ແປກໆ ນະ. ອັນໃກ້ລະ ໃກ້ດອກອີ່ຫຍັງເກາະ ເຄືອຕົ້ນໝາກ. ຕົ້ນໝາກນີ້ຍັງບໍ່ແມ່ນເນາະ ຕົ້ນໝາກເນາະ. ດອກໝາກງິ້ວຍັງບໍ່ແມ່ນເນາະ ມັນບໍ່ແມ່ນຕິ ດອກໝາກງິ້ວ. ດອກງິ້ວບໍ່ແມ່ນ. ກິນເດີ ໃຜຊິກິນເດີ ນີ້ເດີ ກວຍຈີ່ ດອກອີໂຖ. ຍັງບໍ່ຖືກເທື່ອນະລູກຄ້າເນາະ. ໄປທາງແບບແປກໆ ຢາກເໝັນໆຢູ່ດອກ. ຈັກບ້ານເຮົາເຂົາເວົ້າອີ່ຫຍັງຮູ້. ຮະ? ຕີນເປັດຍັງບໍ່ແມ່ນ ຕີນຈອກຕີນເປັດຍັງບໍ່ແມ່ນ. ຄິ້ວອັນນັ້ນນະ. ໃສ່ຖົ່ວເລີຍແພດ. ເອົາ ໄອ້ເຫຍເສື້ອນະ ເກັບເບິດເລີຍນະ ບໍ່ນານະ. ດອກເຄືອຕົ້ນໝາກ. ເອົາແມ່ນເນາະລູກຄ້າເນາະ. ຕອບກັນເຂົ້າມາໄວໆ ລູກຄ້າ ຫຼືວ່າໃຫ້ເຮົາ ຫຼືວ່າຍອມແພ້ບໍ່? ຍອມຫວາ? ຍອມບໍ່? ຍອມຫວາ? ຍອມເຮົາບໍ່? ຍອມເຮົາແມ່ສາວ. ຍອມເຮົາບໍ່? ຍອມແມ່. ດອກສັງກໍບໍ່ຮູ້ ຄືບໍ່ອອກເທື່ອ. ຍອມເຮົາແມ່ຊະນະ. ດອກຍັກຢູ່. ຍອມນະ ຍອມ ຍອມ ບອກວ່າບໍ່ຍອມ. ຊິຕີຄົນເລກເບິ່ງນຳໃນວັນນີ້ນະ. ຈັກແຊ ຈັກແຊ 10 ແຊເນາະ ເຮົາລວມກັນ ເຮົາຮ່ວມກັນມາ. ແຕ່ຖ້າວ່າຄົນໃໝ່ຕ້ອງໄປແຊ 10 ແຊໃດ 10 ແຊຫວາ 10 ແຊ. ແຕ່ວ່າຄົນເກົ່າເພິ່ນແຊມາເທື່ອລະໜ້ອຍລະໜ້ອຍເນາະ. ປ່ຽນຄຳຖາມມາໄວ ປ່ຽນຄຳຖາມມາບໍ່ໄຫວແລ້ວ. ໂອ້ຍ ທົນເດເນາະ ປ່ຽນຄຳຖາມມາ. ເອົາ ທຸກຄົນ ທຸກຄົນ ທຸກຄົນນະ ທຸກຄົນເຫັນດີນຳກັນບໍ່ ໃຫ້ເຮົາປ່ຽນຄຳຖາມບໍ່? ເອົາ ໃຫ້ເຮົາປ່ຽນຄຳຖາມບໍ່? ຖ້າວ່າໃຫ້ເຮົາປ່ຽນຄຳຖາມ ຂຽນມາວ່າປ່ຽນຄຳຖາມເນາະ ປ່ຽນຄຳຖາມ ແລ້ວເຮົາຈະປ່ຽນຄຳຖາມໃຫ້. ໂຕນີ້ມັນກະຍາກອີ່ຫຼີ ແລ້ວກະຄັນບໍ່ບ້າໆບໍໆ ເຮົາກະຄິດບໍ່ອອກ ເນາະ. ຂຽນມາວ່າປ່ຽນຄຳຖາມ ເຮົາຈະປ່ຽນຄຳຖາມນະລູກຄ້າເນາະ. ດອກທຸລຽນຍັງບໍ່ແມ່ນ. ດອກທຸລຽນເຮົາບໍ່ເຄີຍເຫັນເນາະ ແຕ່ວ່າທຸລຽນນີ້ເໝັນແຕ່ວ່າແຊບເວີຍ. ດອກລຳໂພງຍັງບໍ່ແມ່ນເນາະ. ໃບຕຶ້ມ ໂອ້ ໃບຕຶ້ມ ໃບຕຶ້ມ. ເອົາ ປ່ຽນຄຳຖາມເລີຍບໍ່? ປ່ຽນຄຳຖາມບໍ່? ຖ້າວ່າມີໃຜໃຫ້ເຮົາປ່ຽນຄຳຖາມບອກມາເນາະ. ຖ້າວ່າສາມຄົນເຫັນດີນຳກັນ ເຮົາຈະປ່ຽນໃຫ້ເນາະ. ແມ່ນ ເຮົາຈະປ່ຽນຄຳຖາມໃຫ້ ແລະຈະເພີ່ມເປັນລາງວັນຂຶ້ນຕື່ມອີກ. ແລ້ວເຮົາຈະເພີ່ມເປັນລາງວັນຂຶ້ນຕື່ມອີກເນາະ. ເຮົາຈະເພີ່ມລາງວັນຂຶ້ນຕື່ມອີກເນາະເຈົ້າເນາະ ຈາກສາມຢ່າງເນາະ ເປັນສີ່ເນາະ. ແຖມເປັນນ້ຳດື່ມອອຮ່າ ກິນແລ້ວໜ້າໃສເນາະ ໜ້າໃສ ໜ້າ ໜ້າເດັກ ໜ້າເດັກເນາະ ໜ້າເດັກເນາະ ໜ້າໃສ ໜ້າເດັກເນາະ. ໂອເຄ ປ່ຽນຄຳຖາມເນາະ ສອງຄົນແລ້ວ. ບາງທີເອີ້ນບໍ່ຄືກັນ ແມ່ນ ບາງທີເອີ້ນບໍ່ຄືກັນ. ປ່ຽນຊະເນາະ ບາງທີເອີ້ນບໍ່ຄືກັນ ປ່ຽນເນາະ. ໂອເຄ ປ່ຽນເນາະ ປ່ຽນແລ້ວເນາະເຈົ້າເນາະ. ປ່ຽນແລ້ວ ປ່ຽນແລ້ວເນາະ. ບັດນີ້ປ່ຽນຄຳຖາມ ເອົາໃຈເຮົາແດ່ສອງຄົນໃດ ໄປແຊອີກ ເອົາ ແຊອີກໜຶ່ງຄັ້ງເທົ່ານັ້ນ. ຢາກຄິດ ເອົາໄປແຊອີກ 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 ເອົາໄປແຊກ່ອນ ວິນາທີດຽວ ໜຶ່ງຄັ້ງ ໄປແຊອີກໜຶ່ງຄັ້ງເນາະ ໄປແຊເພີ່ມຕື່ມອີກໜຶ່ງຄັ້ງເນາະເຈົ້າ. ແລ້ວເຮົາຈະມາຫຼິ້ນຄຳຖາມງ່າຍໆເລີຍບັດນີ້ນະ ຫຼິ້ນຄຳຖາມງ່າຍໆ ແລ້ວເຮົາຈະ ຢາກໃຫ້ແຮງແລ້ວນີ້ ບໍ່ຢາກຈັບເລີຍ ຢາກໃຫ້ແຮງແລ້ວນີ້ນະ. ແລ້ວເຮົາຈະເພີ່ມເປັນຂອງລາງວັນເພີ່ມຕື່ມອີກເປັນສີ່ຢ່າງເນາະ ເປັນສີ່ຢ່າງ. ເຮົາບໍ່ມັກສາມນະ ເຮົາມັກສີ່ເນາະ ມັກເລກສີ່ ແມ່ນ ແມ່ນ ເລກສີ່ເນາະ. ໂອເຄ ປ່ຽນຄຳຖາມເນາະ ປ່ຽນຄຳຖາມ. ໄປແຊແລ້ວບໍ່? ໄປແຊໜຶ່ງຄັ້ງເທົ່ານັ້ນເນາະ ໄປແຊໜຶ່ງຄັ້ງເທົ່ານັ້ນ. ເຮົາຈະແຖມເປັນຫຍັງດີເນາະ? ເຮົາຈະແຖມເປັນຫຍັງດີ? ໂອເຄ ເຮົາຈະແຖມຄື ໜຶ່ງ ຄືໂຕນີ້ເນາະ ເຮົາໃຫ້ເປັນໂຕນີ້ແລ້ວ ເຮົາຈະແຖມເປັນສະ ຈັດສົ່ງໃຫ້ເນາະ ຫຼັງຕອນທີ່ວ່າເຂົ້າມາຮັບ ຕອນທີ່ເຂົ້າມາຮັບຂອງແຖມ ແມ່ນ ຂອງລາງວັນນີ້ເນາະ ຕອນທີ່ເຂົ້າມາຮັບລາງວັນນີ້ ເຮົາຈະແຖມເປັນສະຈັດສົ່ງໃຫ້ຟຣີເລີຍນະເຈົ້າເນາະ ຈັດສົ່ງຜົມໃຫ້ງາມໆອອກໄປທາງຮ້ານເຮົາ. ໄປແລ້ວກໍເຊລຟີ ແມ່ນ ເຊລຟີງາມ. ໜຶ່ງ ສອງ ສາມ ແຊບ. ລ້ວເນາະ ດຽວນີ້ເຮົາຈະມາໃບ້ເປັນຫຍັງ. ໂອເຄ ໃຫ້ຜູ້ຮ່ວມຫຼິ້ນເກມນຳເຮົາຫັ້ນ ຄິດຄຳຖາມມາເລີຍ ວ່າຢາກໃຫ້ເຮົາຖາມຫຍັງເນາະ. ຖ້າວ່າເຮົາຄິດເອງມັນກໍຍາກເກີນໄປ ເພາະວ່າເຮົາຄິດມັນກໍບໍ່ຄື ຕິງຕອງເນາະ. ແມ່ນ ຄົນບໍ່ວ່າບໍ່ບອກເຮົາ ເຮົາຄິດແປກໆເນາະ. ຂູດ ຊຸດນີ້ບໍ່ສົ່ງ ບໍ່ຖ້າສັ່ງນະ. ໂອເຄ ເຮົາແມ່ນ ເຮົາສົ່ງນະ ສົ່ງຖ້າສັ່ງ. ປົກກະຕິແມ່ນ ໂຕນີ້ຊຸດນີ້ແມ່ນ 400,000 ເນາະ ແຕ່ວ່າໃນໄລຟ໌ຕອນນີ້ເນາະ ໃນໄລຟ໌ເຮົາຕອນນີ້ແມ່ນຕອບຄຳຖາມເອົາຟຣີ ເຮົາບໍ່ໄດ້ຂາຍເທື່ອ. ແຕ່ຖ້າວ່າຢາກໄດ້ ເຮົາກໍຂາຍເນາະ ເຮົາກໍໃຫ້ ມີໃຫ້ເນາະ. ແຕ່ວ່າຖ້າວ່າຢາກໄດ້ຟຣີໆ ຮ່ວມຕອບຄຳຖາມພຽງເທົ່ານັ້ນເນາະ ເຮົາກໍຢາກໃຫ້ຟຣີເດ້ ເຮົາກໍບໍ່ຢາກຂາຍ. ແມ່ນ ໂດຍ ໂຕນີ້ເຮົາຢາກແຈກເນາະ ແຈກເນາະ. ເຮັດຕາມກະຕິກາແລ້ວບໍ່? ເຮັດຕາມກະຕິກາແລ້ວບໍ່? ໃຜເຮັດຕາມກະຕິກາຍົກມືຂຶ້ນ. ທວາຍເລກເນາະ ທວາຍເລກ. ທວາຍເປັນເລກບັດບໍ່? ມັນຈະງ່າຍບໍ່? ທວາຍເປັນເລກບັດຫວາ? ທວາຍເປັນເລກບັດ. ເຮົາແຈກບັດເບິດນີ້ເລີຍ ເປັນຫຍັງວະ? ເຮົາຊິໄດ້ຈົບໄລຟ໌ສົດໄວໆ. ເຮົາເມື່ອຍເວົ້າແລ້ວເນາະ. ທວາຍເລກເນາະ ທວາຍເລກ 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 ທວາຍເລກບໍ່? ທວາຍເລກເນາະ ເນາະ ທວາຍເລກ ທວາຍເລກເງິນນີ້ບໍ່? ທວາຍເລກບັດນີ້ບໍ່? ທວາຍເລກບັດເນາະ ທວາຍເລກບັດບໍ່? ທວາຍເລກ ເລກຫຍັງກໍໄດ້. ໂອ້ ທວາຍເລກ ທວາຍເລກນີ້ມັນຢາກຕີກັນແມ່ ເວລາຕອບມານະ ມັນຢາກສັບກັນ ແລ້ວເຮົາກໍບໍ່ຢາກເຫັນຄັກ. ແຕ່ເວລາທວາຍເລກເນາະ ຄືກະຕິກາ ໂອເຄ ຖ້າຮ້ານຢູ່ໃສ? ຮ້ານເຮົາຢູ່ຊາຍສວຍວິທະຍາໄລຄອມເຊັນເຕີເນາະເຈົ້າ. ຮ້ານເຮົາແມ່ນຢູ່ຊາຍສວຍວິທະຍາໄລຄອມເຊັນເຕີເນາະ. ຢ້ຳອີກຄັ້ງຄື ຢູ່ຊາຍສວຍວິທະຍາໄລຄອມເຊັນເຕີເນາະເຈົ້າເນາະ. ແລ້ວກະໂປຣໂມຊັນເຮົາຍັງມີຢູ່ເນາະລູກຄ້າເນາະ. ມື້ອື່ນຄືມື້ສຸດທ້າຍຂອງໂປຣໂມຊັນຂອງທາງຮ້ານເຮົາ ຄືດັດຜົມແຖມ ຍ້ອມຜົມຟຣີ ຕໍ່ຜົມແຖມ ຍ້ອມຜົມຟຣີ ຍືດຜົມແຖມ ຍ້ອມຜົມຟຣີ. ແມ່ນແລ້ວລູກຄ້າເນາະ ແຖມ ຜົມຟຣີ gội đầu lấy tiền. Gội đầu lấy tiền. ແມ່ນບໍ່? ແມ່ນບໍ່? ແມ່ນ. ທວາຍເລກຫຍັງກໍໄດ້ເນາະ ເອົາເລກບັດນີ້ຊະ. ເລກບັດບໍ່? ສະບາຍດີ ສະບາຍດີ ນີ້ບໍ່? ໂອເຄ ເອົາ ເຮົາຈະມາທວາຍເລກບັດໂຕນີ້ເນາະ ບັດເຕີມເງິນໂຕນີ້ເນາະ. ໂອເຄເນາະ ທວາຍເລີຍ. ເອົາເປັນທາງທ້າຍບໍ່ ຫຼືທາງໜ້າ? ເອົາທ້າຍບໍ່ ຫຼືວ່າໜ້າ? ເອົາທ້າຍໂຕນີ້ບໍ່? ເອົາເລກທ້າຍ ຫຼືເອົາເລກທາງໜ້າ? ໂອເຄ ເຮົາຈະໄດ້ຂູດເນາະ. ເຮົາຈະເລືອກໃຫ້ລູກຄ້າເລີຍເດ້. ແມ່ນ ເອົາຕາມໃຈເລີຍ. ແມ່ນ ງ່າຍໆເນາະ ລູກຄ້າເນາະ. ຢ່າປາກ ຢ່າປາກ ດຽວເຮົາບອກເນາະ ດຽວເຮົາຊິບອກວ່າອັນເລກຫັ້ນແມ່ນຫຍັງ. ເລື່ອນ ເລື່ອນ ແມ່ນ ເຮົາເວົ້າສຽງ ເຮົາເວົ້າຄ່ອຍໆເອົາເດ້ ຫົວໜ້າເຮົາຊິຮ້າຍເນາະ. ອ້າວ ໂອເຄ ໂອເຄເນາະ ເອົາເປັນທາງທ້າຍຫຼືທາງຫຼັງ? ທາງໜ້າ ທາງໜ້າເອົາວ່າ ເລກໜ້າວ່າສາມໂຕເນາະ ເອົາເລກທາງໜ້າຊະ ເຮົາມັກທາງໜ້າເນາະ ມັກທາງໜ້າເນາະ. ແລ້ວແມ່ນໃຜທີ່ວ່າສົນໃຈບໍລິການທາງຮ້ານເຮົາ ເຮັດແບບມີແຕ່ໃຊ້ບໍລິການດຽວເນາະ ຄືແບບດັດຜົມ ເຮົາກະມີຫຼຸດລາຄາໃຫ້ 20% ເນາະລູກຄ້າເນາະ. ແລ້ວກະແມ່ນໃຜທີ່ວ່າສົນໃຈເປັນຄອມໂບ ຄືດັດຜົມແຖມຍ້ອມ ໂອເຄເນາະ ໂຕນີ້ເນາະ ໂອເຄເນາະ ໂຕນີ້ເນາະ ໂຕນີ້ເນາະ ເຫັນນຳກັນແລ້ວເນາະ. ໂອເຄ ເຫັນນຳກັນແລ້ວຕອບເລີຍ. ຕຸ້ມໜ້າອະໄລ? ເລກໜ້າ ໂອເຄ ໃຈຕົງກັນຕອບເລີຍເນາະເຈົ້າ. ເຮົາກໍເອົາເລກໜ້າແລ້ວເມື່ອກີ້ນີ້ ສອງກໍພໍແລ້ວແຫຼະເພິ່ນວ່າ ສອງກໍພໍແຫຼະ ສອງກໍພໍແຫຼະ. ເອົາສາມຊະ ສາມຊະ ແມ່ນ ງ່າຍໆ ຫຼິ້ນນຳກັນ ງ່າຍໆ ງ່າຍໆ ລູກຄ້າ ຫຼືວ່າຈະເປັນສອງ ເອົາສາມກ່ອນ ເອົາລອງຫຼິ້ນເບິ່ງກ່ອນ ຖ້າວ່າຕອບບໍ່ໄດ້ ເຮົາດຽວຈະຫາເປັນຫຼຸດລົງມາ ອັນເປັນສອງເນາະ. ໂທລະສັບມາເລີຍ ແບບວ່າໂຕນີ້ ແມ່ນຕິບໍ່? ຕອບມາລູກຄ້າ ຕອບມາ 600739 ຍັງບໍ່ແມ່ນເທື່ອເນາະ 604 ຍັງບໍ່ແມ່ນ 890 ຍັງບໍ່ແມ່ນ 60 ຍັງບໍ່ແມ່ນເນາະ 793 ຍັງບໍ່ແມ່ນ 793 ຍັງບໍ່ແມ່ນເດີລູກຄ້າເດີ 601 ຍັງບໍ່ທັນແມ່ນ 605 ຍັງບໍ່ແມ່ນ 601 ຍັງບໍ່ທັນແມ່ນ 588 ຍັງບໍ່ທັນແມ່ນ 936 ຍັງບໍ່ທັນແມ່ນ. ສາມໂຕພໍ ສາມໂຕພໍເນາະ ສາມໂຕເນາະ ໂອເຄ ສາມໂຕເນາະ ສາມໂຕເທົ່ານັ້ນ ບໍ່ເອົາຫຼາຍເກີນສາມໂຕເນາະເຈົ້າເນາະ. 739 ຍັງບໍ່ແມ່ນ 588 ຍັງບໍ່ແມ່ນ 607 ຍັງບໍ່ແມ່ນ 039 ຍັງບໍ່ແມ່ນເດີ. 073 ຍັງບໍ່ແມ່ນ, 098 ຍັງບໍ່ທັນແມ່ນເນາະ, 603 ຍັງບໍ່ແມ່ນ, 609 ຍັງບໍ່ແມ່ນ, 609 ຍັງບໍ່ທັນຖືກເທື່ອເດີ. 508 ຍັງບໍ່ແມ່ນ, 537 ຍັງບໍ່ແມ່ນ, 653 ຍັງບໍ່ແມ່ນເນາະ, 605 ຍັງບໍ່ແມ່ນ, 745 ຍັງບໍ່ແມ່ນເດີ, 604 ຍັງບໍ່ແມ່ນ, 538 ຍັງບໍ່ແມ່ນເດີລູກຄ້າເດີ. 608 ຍັງບໍ່ແມ່ນ, 605 ຍັງບໍ່ແມ່ນ, 604 ຍັງບໍ່ແມ່ນ, 739 ຍັງບໍ່ແມ່ນ, 566 ຍັງບໍ່ແມ່ນເດີ, 708 ຍັງບໍ່ແມ່ນເທື່ອເນາະ, 463 ຍັງບໍ່ແມ່ນ, 538 ຍັງບໍ່ແມ່ນ, 606 ຍັງບໍ່ແມ່ນ, 755 ຍັງບໍ່ແມ່ນ, 620 ຍັງບໍ່ແມ່ນ, 793 ຍັງບໍ່ແມ່ນ, 630 ຍັງບໍ່ແມ່ນ, 600 ຍັງບໍ່ແມ່ນເດີ. ເຈົ້າເຫັນແລ້ວເນາະ ສາວທິບພະຈັນ ທິບພະຈັນເນາະ ເຫັນແລ້ວ ເຫັນແລ້ວເຈົ້າ. 239 ສາມາດແຊເນາະ ແຊແລ້ວກໍແຊ 10 ແຊແລ້ວມາຕອບເລີຍເນາະລູກຄ້າເນາະ ເພາະວ່າເປັນໂຕສຸດທ້າຍແລ້ວໃນມູນຄ່າ 400,000 ກີບເນາະລູກຄ້າ. 239 ຍັງບໍ່ແມ່ນ, 427 ຍັງບໍ່ແມ່ນ, 699 ຍັງບໍ່ແມ່ນ, 538 ຍັງບໍ່ແມ່ນເດີ. ໂດຍ ເຫັນແລ້ວເດີ ສາວທິບພະຈັນເດີ ຕອບມາເລີຍເນາະລູກຄ້າເນາະ. 479 ຍັງບໍ່ແມ່ນ, 528 ຍັງບໍ່ແມ່ນເທື່ອ, 528 ຍັງບໍ່ແມ່ນເດີ. ເຫັນແລ້ວເຈົ້າ ເຫັນແລ້ວ ເອື້ອຍພາວເນາະ. 288 ຍັງບໍ່ທັນຖືກເທື່ອລູກຄ້າ. 600 ຍັງບໍ່ແມ່ນ, 357 ຍັງບໍ່ແມ່ນເດີ. ຕອບກັນເຂົ້າມາເລີຍເດີ ຕອບກັນເຂົ້າມາເລີຍ. ເຂົ້າມາແລ້ວເນາະ. ຢ່າລືມ ໃຜທີ່ເຂົ້າມາໃໝ່ເນາະ ເຈົ້າ ກົດໄລກົດແຊເນາະ ສຽງກໍເລີ່ມປ່ຽນແລ້ວເນາະ. ກົດໄລກົດແຊ ກົດໄລກົດແຊເນາະ. ສາວກຽດປະ ກຽດ ກິດ ກິດ ກິດ. ຢ່າລືມເນາະ ເຮັດຕາມກະຕິກາ ເຮົາຮັບໄປເລີຍ. ເຫັນແລ້ວບໍ່ຂອງລາງວັນຂອງເຮົາເນາະ? ເຫັນກັນແລ້ວບໍ່ຂອງລາງວັນເນາະ? ເຫັນຂອງລາງວັນກັນແລ້ວບໍ່? ເຫັນຂອງລາງວັນກັນແລ້ວບໍ່? ໂຕນີ້ເນາະ ທີ່ວ່າເຮົາຈະແຈກເນາະ ແມ່ນໂຕນີ້ເລີຍເນາະເຈົ້າເນາະ. ເຮົາຈະແຈກເປັນເຊຣັມ ເຊຣັມຜົມ ໃສ່ຜົມຫອມໆເນາະ. ດົມເບິ່ງບໍ່ ບໍ່ເຊື່ອ. ດູໄໝ? ຫອມອີ່ຫຼີນະ. ສາມາດທາຜົມທາຜິວໄດ້ເນາະລູກຄ້າເນາະ. ແມ່ນ ທາຜົມ ທາຜົມກໍຜົມຫອມເນາະ. 611 ຍັງບໍ່ແມ່ນ, 639 ຍັງບໍ່ແມ່ນ. ຈົນຂີ້ຄ້ານທາເລີຍລະເນາະ ຈົນຂີ້ຄ້ານທາເລີຍ ຈົນຂີ້ຄ້ານທາກັນເລີຍເນາະເຈົ້າເນາະ. 873 ຍັງບໍ່ແມ່ນ, 843 ຍັງບໍ່ແມ່ນເດີ, 607 ຍັງບໍ່ແມ່ນເນາະ. ມື້ໃດເນາະ ເຮົາຈະມາແຈກຂອງລາງວັນກັນອີກ ເຮົາຈະນັດໝາຍກັນອີກເທື່ອໜຶ່ງເນາະ. 585 ຍັງບໍ່ທັນຖືກເທື່ອເດີ, 788 ຍັງບໍ່ແມ່ນເນາະ, 123 ຍັງບໍ່ແມ່ນ, 324 ຍັງບໍ່ແມ່ນ, 390 ຍັງບໍ່ທັນຖືກເດີ. 475 ຍັງບໍ່ແມ່ນ, 610 ຍັງບໍ່ແມ່ນ, 638 ຍັງບໍ່ແມ່ນ, 173 ຍັງບໍ່ແມ່ນເນາະ, ແອນດີ້ 093 ຍັງບໍ່ແມ່ນເດີ. ແມ່ນໃຜທີ່ວ່າເຂົ້າມາແລ້ວ ຢ່າລືມໄປຕິດຕາມເພຈເຮົາເນາະລູກຄ້າເນາະ. ຢ່າລືມເນາະ ຢ່າລືມເຮັດຕາມກະຕິກາຂອງເຮົາເນາະເຈົ້າເນາະ. ຄືກະຕິກາຂອງເຮົາຄືກົດໄລກົດແຊເນາະເຈົ້າເນາະ, ແຊຫ້າຄັ້ງແລ້ວເຂົ້າມາຮ່ວມຫຼິ້ນເກມເນາະ. ໃຜທີ່ວ່າກຳລັງເລື່ອນຢູ່ຕອນນີ້ເນາະ ເຂົ້າມາແລ້ວ ເຂົ້າມາກົດ ເຂົ້າມາຮ່ວມຫຼິ້ນເກມຂອງເຮົາກໍຄື ໜຶ່ງ ເບີໂທເນາະ ຫຼືວ່າຊື່ ເບີໂທ ແລະ ຄຳຕອບນະເຈົ້າ, ຊື່ ເບີໂທ ແລ້ວກໍຄຳຕອບເນາະ. ເລກກໍຍັງຍາກຢູ່ເດ້. ເອົາສອງໂຕຊະເນາະ, ເອົາສອງໂຕຊະເນາະ, ສອງໂຕເນາະ, ສອງໂຕເນາະ, ສອງໂຕແລ້ວເຮົາ ຕອນນີ້ເຮົາສອງໂຕເນາະ, ສອງໂຕພຽງເທົ່ານັ້ນ. ເຮົາຫຼຸດລົງມາໃຫ້ອີກນະ, ເຮົາຫຼຸດລົງມາໃຫ້ອີກເນາະ, ເຮົາຫຼຸດລົງມາໃຫ້ເຫຼືອພຽງແຕ່ສອງໂຕເທົ່ານັ້ນເນາະ, ເຫຼືອພຽງແຕ່ສອງໂຕເທົ່ານັ້ນ. ເຮົາຈະມອບເປັນເຊັດນີ້ໃຫ້ເລີຍນະເຈົ້າເນາະ, ເຊັດບຳລຸງຜົມ ແຂ້ວ ໜ້າເນາະ, ບຳລຸງຜົມແຂ້ວໜ້າເລີຍ ໄດ້ຄົບເຊັດເລີຍ ພຽງແຕ່ສອງໂຕເລກເທົ່ານັ້ນເນາະ. ເຮົາຈະບໍ່ເອົາແລ້ວສາມໂຕ, ດຽວເຮົາຫຼຸດລົງມາໃຫ້ເນາະ, ມັນຍາກເກີນໄປ. ເອົາພຽງແຕ່ສອງໂຕເທົ່ານັ້ນ, ຢ່າລືມເນາະ, ເບີໂທ ຊື່ເນາະ, ຫຼືວ່າຊື່ ເບີໂທ ຄຳຕອບ ຊື່ ເບີໂທ ຄຳຕອບເນາະ ຊື່ ເບີໂທ ຄຳຕອບ ຊື່ ເບີໂທ ຄຳຕອບ ຊື່ ເບີໂທ ຄຳຕອບເທົ່ານັ້ນເນາະເຈົ້າເນາະ ແລ້ວກໍຄືຮັບຂອງລາງວັນໄປເລີຍເນາະເຈົ້າ ຖ້າວ່າຕອບຖືກເນາະ. ອ້າວ 5415 ຍັງບໍ່ແມ່ນເນາະເຈົ້າເນາະ ຍັງບໍ່ແມ່ນເນາະ 415 ຍັງບໍ່ແມ່ນ. ໄດ້ 1 ຮອດ 100 ເນາະລູກຄ້າເນາະ. ແມ່ນ ສອງໂຕພຽງເທົ່ານັ້ນ ສອງໂຕພຽງເທົ່ານັ້ນເນາະ ສອງໂຕເນາະ. ຖ້າວ່າເປັນຫວຍນີ້ຄືຢາກໄດ້ສາມໂຕເນາະ ເປັນເລກນີ້ເນາະ ສອງໂຕບໍ່ເອົາ ວ່າຊັ້ນມັນໜ້ອຍໂພດ ເອົາສາມໂຕ. 65 ຍັງບໍ່ຖືກ 93 ຍັງບໍ່ທັນຖືກເນາະ 1 ຮອດ 100 ເນາະລູກຄ້າເນາະ. 1 ຮອດ 100 1 ຮອດ 100 ເນາະ. ໃຜທີ່ວ່າຢູ່ນຳເຮົາຈົນຈົບໄລຟ໌ສົດເນາະ ຕອນນີ້ເຮົາກໍເຫັນຄົນທີ່ວ່າຮ່ວມຫຼິ້ນເກມເຮົາຫຼາຍເນາະ ແມ່ນ ທີ່ວ່າຕິດຕາມເຮົາມາຢູ່ດົນເນາະ ບໍ່ຕ້ອງຢ້ານເນາະເຈົ້າເນາະ. ຜູ້ໃດທີ່ວ່າຕິດຕາມເຮົາມາດົນແລ້ວ ຜູ້ໃດທີ່ຮ່ວມຫຼິ້ນເກມຕັ້ງແຕ່ຕົ້ນຈົນຈົບໄລຟ໌ເນາະ ເຮົາຈະມີລາງວັນປອບໃຈໃຫ້ເນາະເຈົ້າເນາະ. ແຕ່ວ່າເຮົາຊິແຈກຫຍັງໃຫ້ ແຕ່ເຮົາຍັງບໍ່ທັນບອກເທື່ອເນາະ ເຮົາຊິໃຫ້ຫຍັງ ເຮົາຍັງບໍ່ທັນບອກເທື່ອເນາະ. ລາງວັນປອບໃຈ ແມ່ນ ບໍ່ວ່າຈະເຫຼືອໜ້ອຍຫຼືຫຼາຍ ແຕ່ເຮົາກໍຈະໃຫ້ເປັນລາງວັນເນາະ ເພາະວ່າຢູ່ຈົນຈົບໄລຟ໌ສົດຂອງເຮົາເນາະ ໂຕນີ້ເນາະ ບໍ່ວ່າຍັງຈະເປັນແບບຫຼາຍຄົນບໍ່ ຫຼືວ່າຍັງຈັກຄົນ ເຮົາກໍຈະໃຫ້ໄປເລີຍເນາະ. ມີຄົນໃກ້ຊິຕອບຖືກແລ້ວລູກຄ້າ ມີຄົນໃກ້ຊິຕອບຖືກແລ້ວ. ມີໃກ້ແລ້ວເນາະ ໃກ້ແລ້ວ ໃກ້ເຂົ້າມາແລ້ວ ໃກ້ເຂົ້າມາແລ້ວເນາະເຈົ້າເນາະ. ໃກ້ແລ້ວ ອີກນິດໜຶ່ງ ໃກ້ແລ້ວ ຍັງບໍ່ແມ່ນບໍ່? ດຽວເຮົາເຫັນແລ້ວເນາະ ດຽວເຮົາເບິ່ງກ່ອນເນາະເຈົ້າເນາະ ວ່າເພິ່ນໄດ້ເຮັດຕາມກະຕິກາເຮົາບໍ່ເນາະ ວ່າເພິ່ນໄດ້ເຮັດຕາມກະຕິກາຂອງເຮົາບໍ່. ແຕ່ວ່າຢ່າລືມເນາະເຈົ້າເນາະ ຄົນທີ່ວ່າຮ່ວມຫຼິ້ນເກມຢູ່ຕອນນີ້ກໍຄືຕອບມາໄດ້ເລື້ອຍໆເນາະເຈົ້າເນາະ. ດຽວເຮົາເບິ່ງນຳກັນເນາະ ຜູ້ນີ້ເນາະ ໜຶ່ງແຊ ຂອງລາວຕ້ອງເປັນ 10 ແຊເນາະ. ສາມ ສອງ ສາມແລ້ວ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອ້ 11 12 13 14 15 15 ຕົບມືໃຫ້ແດ່. ເຮົາໄດ້ຜູ້ໂຊກດີແລ້ວເນາະ ເຮົາໄດ້ຜູ້ໂຊກດີແລ້ວເນາະ ຄືສາວນາງເນາະເຈົ້າເນາະ ສາວນາງແມ່ນໄດ້ຊຸດໂຟມລ້າງໜ້າ ໂຟມລ້າງໜ້າ ແລ້ວກໍເປັນຢາສີຟັນ ແລ້ວກໍເປັນເຊຣັມເນາະ. ຢ່າລືມເນາະ ໃຜທີ່ວ່າເບິ່ງໄລຟ໌ສົດເຮົາຢູ່ຕອນນີ້ເນາະ ເຮົາມີໂປຣໂມຊັນ ຄືມື້ນີ້ຮອດວັນທີ 16 ເນາະ ເຮົາມີໂປຣໂມຊັນສ່ວນຫຼຸດ 20% ກັນເລີຍເນາະເຈົ້າເນາະ ສຳລັບເຮັດຜົມເນາະ ບໍລິການທຸກໆບໍລິການໃນຮ້ານເຮົາເນາະເຈົ້າເນາະ ແລະຍັງມີເປັນຄືດັດຜົມແຖມຍ້ອມຜົມ ຍືດຜົມແຖມຍ້ອມຜົມເນາະ ຕໍ່ຜົມ ຕໍ່ຜົມແຖມຍ້ອມຜົມນະເຈົ້າ. ອູ້ ແຈກຫຼາຍເລີຍ. ແມ່ນໃຜທີ່ວ່າບໍ່ມີເວລາບໍ່ ຫຼືວ່າຍັງຄາແນວນັ້ນນີ້ຢູ່ເນາະ ສາມາດເຂົ້າມາມັດຈຳຕົວນີ້ໄດ້. ໂດຍ ແລະເຮົາຈະມີນາທີທອງສຳລັບແປດຄົນສຸດທ້າຍເນາະ ສະຜົມ ສະຈັດສົ່ງຟຣີເລີຍ ແປດຄົນສຸດທ້າຍເນາະ ຕອນທີ່ວ່າເບິ່ງເຮົາຢູ່ຕອນນີ້ເນາະ 30 ວິນາທີ 30 ວິນາທີເນາະ. ດຽວເຮົາຈະນັບຖອຍຫຼັງວ່າ ນັບຖອຍຫຼັງ ສະບາຍດີ ສະບາຍດີ 10 ເກົ້າ ເອົ້າ ນັບຖອຍຫຼັງຄື ຝາກເບີ ຝາກເບີ ໂອເຄນະ ແລ້ວກໍ ໂອເຄ ໂອເຄ ດຽວແປັບໜຶ່ງ ແປັບໜຶ່ງ ແປັບໜຶ່ງ ດຽວເຮົາຈະເວົ້າອີກເທື່ອໜຶ່ງເນາະ ຄືເຮົາຈະນັບຖອຍຫຼັງເນາະ 10 ນະ ເຮົາຈະນັບ 10 ລົງມາເນາະ 10 ວິນາທີເທົ່ານັ້ນເນາະ ນາທີທອງເນາະເຈົ້າເນາະ. ໃຜທີ່ວ່າຝາກເບີທັນເນາະ ຄືຮັບໄປເລີຍ ສະຜົມຟຣີ ສະຜົມຟຣີເນາະເຈົ້າເນາະ ສະຜົມຟຣີ ສະຜົມຟຣີ. ໂອເຄນະ ເລີ່ມກັນເລີຍເນາະເຈົ້າ. ໂອເຄ ເລີ່ມກ່ອນ ກ່ອນເລີ່ມ ເຮົາຕົບມືໃຫ້ກ່ອນອີກບາດໜຶ່ງ ຕົບມືກ່ອນບາດໜຶ່ງ. ໂອເຄ ສຳລັບ 12 ຄົນ ຝາກເບີກັນເຂົ້າມາເລີຍເນາະເຈົ້າເນາະ. ເລີ່ມເລີຍນາທີທອງເຮົາເນາະ. ແມ່ນ ສະຜົມຟຣີເນາະ 10 ນັບຊ່ວຍກັນເດ້ ເກົ້າ 10 ເກົ້າ ແປດ ແປດ ເຈັດ ຫົກ ຫົກ ຫ້າ ສີ່ ສີ່ ເຮົາໄວໂພດບໍ່? ສາມ ສາມແລ້ວ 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 ສາມເຄິ່ງ ໂອເຄ ສາມເຄິ່ງ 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 ສອງ ໂອເຄ ໂອເຄ 2.9 ໂອ້ ຍັງບໍ່ທັນເຄິ່ງເທື່ອນະ 2.9 ແລ້ວ 2.9 ສອງເຄິ່ງເນາະເຈົ້າເນາະ ສອງເຄິ່ງ ສອງເຄິ່ງ ສອງ ສອງແລ້ວເນາະ ສອງແລ້ວ ສອງແລ້ວ ຟ້າວກັນເລີຍເນາະ ຟ້າວກັນເລີຍເນາະ ສອງແລ້ວ ສາມຫວາ ໂອ້ ບໍ່ແມ່ນ ສອງແລ້ວກັນ ສອງແລ້ວ ໜຶ່ງ ໜຶ່ງເນາະ ຍັງມີນະ ຍັງມີເວລາເນາະ ຍັງມີເວລາເນາະ ຍັງມີໜຶ່ງເນາະ ໜຶ່ງແລ້ວ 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 ສອງ ສາມຫວາ ຮົານັບຖອຍຫຼັງ ຫຼືນັບຂຶ້ນນັບລົງ? ນັບລົງ ເອົານັບລົງນະ ເອົານັບລົງນະ ໜຶ່ງແລ້ວ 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 ໝົດເວລາ ໝົດເວລາ ໂອ້ ເອົາໄປເລີຍເນາະ ໃຫ້ສາວ ໂອເຄ ໂອເຄ ບໍ່ເປັນຫຍັງ ເຮົາແຄປໜ້າຈໍໄວ້ເລີຍ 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 ໃສ່ແຄປ ໃສ່ກໍໄດ້ ແຄປໜ້າຈໍໄວ້ເລີຍ ແຄປໜ້າຈໍໄວ້ເລີຍ ແຄປໜ້າຈໍໄວ້ເລີຍເນາະ ສຳລັບຄົນທີ່ຝາກເບີໄວ້ຢູ່ຕອນນີ້ນະ ໂອເຄ ໂອເຄ ເຮົາໄດ້ແລ້ວຜູ້ໂຊກດີເນາະ ເຮົາຈະໄລ່ໄປເລີຍເນາະ ແລ້ວເຮົາຈະສົ່ງໃຫ້ເບິ່ງເລີຍ ຫຼາຍຄົນນະຢູ່ເນາະ ໂອເຄນະ ຢູ່ນະລູກຄ້າເນາະ ໂອເຄ ເຮົາຈະໄດ້ຈົບໄລຟ໌ພຽງເທົ່ານີ້ເນາະ ມື້ໃດເຮົາຈະມາໄລຟ໌ສົດອີກເນາະຫົວໜ້າ? ທ້າຍ ໂດດແທ້ ວັນຈັນເຮົາຈະມາໄລຟ໌ສົດອີກ ຄິດຮອດເຮົາບໍ່? ຫຼືວ່າຖ້າເຮົາຄິດຮອດເຮົາ ເຮົາຈະມາໄວກວ່ານັ້ນ ຖ້າບໍ່ຄິດຮອດເຮົາບໍ່ເປັນຫຍັງ ໂດນເນາະຈຶ່ງມາເນາະວັນນີ້ເນາະ ໂອເຄ ວັນຈັນບໍ່? ຖ້າວ່າເຫັນດີໃຫ້ເຮົາມາໄລຟ໌ສົດຕອນມື້ວັນຈັນ ຖ້າເບິ່ງເນາະ ວັນຈັນ ຫຼືວ່າຈະເປັນວັນທິດບໍ່ ຫຼືວັນທິດບໍ່? ມື້ ແມ່ນ ເຮົາຈະມາແຈກໃໝ່ເນາະ ເຫັນດີນຳກັນບໍ່ວ່າເປັນວັນຈັນເນາະ ໃຫ້ເຮົາມາແຈກບໍ່ ຫຼືວ່າເປັນມື້ໃດ ບອກເຮົາໄດ້ເນາະ ແມ່ນ ເອົາ ເຮົາໃຫ້ເວລາ 10 ວິນາທີເນາະ ເພື່ອຄິດຊ່ອຍກັນວ່າຈະໃຫ້ເຮົາມາໄລຟ໌ວັນຈັນບໍ່ ທີ່ວ່າມາແຈກນະ ເຮົາຈະນັດໂມງກັນເນາະ ເຮົາຈະນັດໂມງກັນ ແລ້ວເຮົາຈະມາແຈກອີກເນາະເຈົ້າເນາະ ເຮົາຈະແຈກຫຼາຍຂຶ້ນໄປເລື້ອຍໆ ແຕ່ວ່າມື້ນີ້ແມ່ນເຮົາ ລູກຄ້າເຮົາກໍເລີ່ມຫຼາຍເນາະ ເຮົາກໍເລີ່ມແບບວ່າບໍລິການລູກຄ້າບໍ່ທ່ວງທັນເນາະ ດຽວຈະໃຫ້ອັນ ເຮົາໄປຊ່ອຍກັນເນາະ ແມ່ນ ເຮົາຈະໄດ້ໄປຊ່ອຍກັນເນາະ ແລ້ວແມ່ນໃຜທີ່ໄດ້ລາງວັນເນາະ ໃຜທີ່ວ່າໄດ້ລາງວັນເນາະ ເລີກວຽກເລີກງານກໍມາຮັບເອົາເລີຍ ແມ່ນ ມາຮັບເອົາເລີຍເນາະ ມັນໂດນຫຼາຍ ຢ້ານບໍ່ຈື່ຄົນ ຢ້ານໃຫ້ຄົນຜິດໃດ໋ ແມ່ນ ແມ່ນ ຫຼາຍເຕັມໜ້າເຈ້ຍ ສອງໜ້າເຈ້ຍ ແມ່ນ ກອງເຕັມເລີຍເນາະ ຕອນນີ້ເນາະ ຕອນນີ້ຫຼາຍ ຫຼາຍອີ່ຫຼີ ຜູ້ໂຊກດີຂອງເຮົາເນາະ ມີກະປອມປ່ຽນສີນຳເນາະ ມີຮອດອັນກົກຂີ້ໝວກຂີ້ໝູພຸ້ນແຫຼະ ແຕ່ເຮົາບໍ່ໄດ້ສະເຫຼີຍນະ ດອກໄມ້ທີ່ວ່າຍາກເກີນໄປແມ່ນດອກຂີ້ໝູເນາະ ເຈົ້າ ແມ່ນໃຜທີ່ວ່າຢາກໃຫ້ມາແຈກອີກນີ້ ກົດ ໂອເຄ ວັນຈັນ ວັນຈັນເນາະ ຢ່າລືມເນາະ ໄປກົດຕິດຕາມເນາະ ກົດໄລເນາະ ຫຼືວ່າກົດໄລເນາະ ກົດຕິດຕາມທາງເພຈເຮົາເນາະເຈົ້າເນາະ ໂດຍເອື້ອຍ ອັນ ຢູ່ສະຫວັນເນາະ ຜູ້ຊື່ນາງຢູ່ສະຫວັນ ບໍ່ເປັນຫຍັງ ໃຫ້ໃຜມາຮັບໃຫ້ກໍໄດ້ ດຽວນີ້ເຮົາອະນຸໂລມໃຫ້ເນາະເຈົ້າ ຖືວ່າເຮົາເຫັນເນາະ ແບບວ່າ ເພາະວ່າຕັ້ງແຕ່ເລີ່ມເປີດສົດ ໄລຟ໌ສົດເລີຍ ບໍ່ແມ່ນເປີດສົດ ຕັ້ງແຕ່ໄລຟ໌ສົດມາ ຕັ້ງແຕ່ເລີ່ມໄລຟ໌ສົດມາເນາະ ກໍເຫັນລາວເນາະ ຈົນຈົບໄລຟ໌ສົດເຮົາເນາະ ຕົວນີ້ເຮົາຈະຢູ່ສະຫວັນ ບໍ່ເປັນຫຍັງເນາະ ເຮົາຈະສົ່ງໄປໃຫ້ເນາະ ໃຫ້ຜູ້ໃດມາເອົານຳເນາະ ບໍ່ໄດ້ຊ້ຳ ໂອ້ ມື້ກີ້ໃຫ້ເອື້ອຍຕຸ້ມໄດ້ ແຄປໜ້າຈໍມື້ກີ້ໄດ້ ເອື້ອຍຕຸ້ມໄດ້ຫຍັງ ເອື້ອຍຕຸ້ມໄດ້ຫຍັງ ແຕ່ກ່ອນລາວໄດ້ຫຍັງ ລາວບໍ່ໄດ້ຫວາ ລາວອັນນັ້ນຫວາ ດຽວບໍ່ເປັນຫຍັງເນາະ ເອື້ອຍຕຸ້ມເນາະ ເອື້ອຍຕຸ້ມ ດຽວເຮົາເບິ່ງໃຫ້ ແຕ່ວ່າມື້ກີ້ບໍ່ຮູ້ເຈົ້າວ່າ ທີ່ວ່າຝາກເບີມີເອື້ອຍຕຸ້ມມາບໍ່ເນາະເຈົ້າເນາະ ແລ້ວເຮົາຈະອັນນັ້ນເນາະ ບໍ່ລົງບໍ່ ບໍ່ລົງບໍ່ ລົງຫຍັງ ລົງ ເອື້ອຍນາງລົງຫຍັງເນາະ ລົງບໍ່ ຂ້ອຍ ບໍ່ລົງບໍ່ ຂ້ອຍບໍ່ມີພີ່ນ້ອງຢູ່ວຽງ ໂອ້ ບໍ່ມີພີ່ນ້ອງຢູ່ວຽງ ເຮັດຈັ່ງໃດເນາະ ບັດນີ້ນະ ເຮັດຈັ່ງໃດເນາະ ສາມາດປ່ຽນເປັນບັດໃຫ້ລາວບໍ່? ດຽວເຮົາຈະແກ້ໄຂໃຫ້ເນາະ ວ່າເຮົາຈະມີວິທີໃດທີ່ວ່າສົ່ງໄປໃຫ້ເນາະ ຫຼືວ່າມີໃຜມາຮັບແທນ ມາຮັບເນາະ ເພາະວ່າໂຕນີ້ຮັບລາງວັນ ເຮົາກໍຢາກໃຫ້ມາຮັບເນາະ ບໍ່ວ່າຈະເປັນໂຕ ຢູ່ໃກ້ຫຼືຢູ່ໄກ ແມ່ນ ຢູ່ໃກ້ຫຼືຢູ່ໄກ ຫຼືວ່າມີໝູ່ກໍໄດ້ ຍັງບໍ່ໄດ້ຫຍັງເລີຍໃດ໋ ວ່າຊັ້ນ ໂອ້ຍ ຍັງບໍ່ໄດ້ຫຍັງເລີຍ ອັນບໍ່ແມ່ນມາຊ້າໂພດບໍ່ ດອນແກ້ວນີ້ມາຊ້າໂພດແລ້ວນີ້ນະ ດຽວເຮົາໄປເຊັກຂໍ້ມູນໃຫ້ ແມ່ນ ມາຊ້າບໍ່ ຫຼືວ່າ ອັນ ເອື້ອຍດອນແກ້ວເນາະ ເອື້ອຍດອນແກ້ວເນາະ ຂໍອະນຸຍາດເນາະເຈົ້າ ດຽວເຮົາຈະຮ້ອງທຸກຄົນແມ່ນເອື້ອຍເບິດເນາະເຈົ້າເນາະ ເພາະວ່າເຮົາບໍ່ຮູ້ວ່າຜູ້ນ້ອຍຫຼືວ່າຜູ້ໃຫຍ່ເນາະ ແຕ່ວ່າເຮົາຈະ ອັນນີ້ ເຮົາຈະໃຫ້ກຽດກ່ອນເນາະ ເຮົາຈະຮ້ອງເອື້ອຍໄວ້ກ່ອນເນາະເຈົ້າເນາະ ໃຫ້ຂ້ອຍຊາ ໃຫ້ຊາ ໃຫ້ຊານີ້ຢາກເຮັດຫຍັງເນາະ ໃຫ້ຊາຜົມບໍ່ ຫຼືວ່າເອົາອີ່ຫຍັງ ເຮົາມີລາງວັນປອບໃຈຫຼາຍ ໂອ້ ເອົາເພື່ອໃຫ້ຜູ້ຢູ່ໄກວ່າຊັ້ນເດ້ ແມ່ນເພິ່ນມາຮັບບໍ່ໄດ້ເດ້ ຢູ່ສະຫວັນ ວ່າເອົາໃຫ້ຜູ້ຢູ່ໄກຊະ ເພິ່ນວ່າ ສົ່ງຜ່ານ ມາແຕ່ເລີ່ມ ໂອ້ ມາແຕ່ເລີ່ມ ມາແຕ່ເລີ່ມ ເຫັນຢູ່ບໍ່ ເອື້ອຍດອນແກ້ວ ເຫັນແມ່ນບໍ່ ໂອ້ ເອື້ອຍດອນແກ້ວມາແຕ່ເລີ່ມ ກົດບໍ່ທັນບໍ່ ອີຕາອີຕົນເນາະ ເນັດຊ້າບໍ່ ເຕີມເນັດໃຫ້ສາວພອນແດ່ເດີ ດຽວເຮົາໄປກວດເບິ່ງໃຫ້ເນາະ ເຕີມເນັດໃຫ້ສາວພອນແດ່ ສາວພອນ ແມ່ນ ສາວພອນເນັດບໍ່ທັນເດ້ ເນັດສາວພອນຊ້າ ໄດ້ແນ່ນອນ ໄດ້ໂປຣໂມ ຊັນ 2 ຊົ່ວໂມງລະ ໂອ້ ໂດຍ 2 ຊົ່ວໂມງແລ້ວ ໂອ້ ໂອເຄ ໂອເຄເນາະ ຖ້າວ່ານັ້ນເຮົາຈະມີລາງວັນປອບໃຈໃຫ້ ຖ້າວ່າ 2 ຊົ່ວໂມງແລ້ວ ແມ່ນໃຜແດ່ຢູ່ນຳເຮົາຈົນຮອດ 2 ຊົ່ວໂມງຕອນນີ້ນະ ແຈ້ງຊື່ມາເລີຍ ແຈ້ງຊື່ມາເລີຍເນາະ ແລ້ວໄປແຊເນາະ ຢ່າລືມເນາະ ຢ່າລືມແຊຖິ້ມໄວ້ເນາະ ຢ່າລືມແຊຖິ້ມໄວ້ ໃຜທີ່ເຂົ້າມາຮັບເນາະ ດຽວເຮົາຈະເວົ້າອີກເນາະ ຢ່າລືມວ່າຫ້າມລົບແຊເນາະເຈົ້າເນາະ ຖ້າວ່າລົບແຊແລ້ວຖືວ່າໂມຄະເນາະ. ແລ້ວແຊທີ່ວ່າແຊຢູ່ຫັ້ນ ຢູ່ຕອນທີ່ແຊຢູ່ນັ້ນ ຕ້ອງເປັນສາທາລະນະ ບໍ່ແມ່ນລັອກອິນໄວ້ເຫັນຜູ້ດຽວ ບໍ່ໄດ້ເນາະ. ໂດຍ. ໂອເຄເນາະ. ໂອເຄ. ທັກຫາຂ້ອຍແດ່ເດີ ຫຼິ້ນຈົນລືມໜຶ້ງເຂົ້າ. ໂອ້ຍ ໂອ້ຍ ຕົບມືໃຫ້ແດ່. ຄົນຫຼໍ່. ແມ່ຊິຮ້າຍ ແມ່ຊິຮ້າຍຈົນລືມໜຶ້ງເຂົ້າ. ເອົາ ຕົບມືອີກບາດໜຶ່ງ. ແມ່ຊິຮ້າຍລືມໜຶ້ງເຂົ້ານະ. ຂອບໃຈຫຼາຍໆເນາະ FC ຜູ້ນີ້ເນາະ. ດຽວຢູ່ໄກ ຢູ່ສະຫວັນພຸ້ນນະ. ມື້ໜ້າຂຶ້ນມາຫຼິ້ນ ຫຼືວ່າມາເຂົ້າດາວ ບຸນທາດຫຼວງ ມື້ກີ້ໄດ້ຂຶ້ນມາຫຼິ້ນບໍ່? ຂ້ອຍຫຼິ້ນແຕ່ທຳອິດຈົນຈົບ. ໂດຍ ບໍ່ເປັນຫຍັງ ກໍໄດ້ເລີຍເດ້ ລາງວັນເຮົານີ້ນະ. ໄດ້ໂຟມລ້າງໜ້າ ໄດ້ໂຟມລ້າງໜ້າເນາະ ກໍໂຊກດີຫຼາຍ ໄດ້ໂຟມລ້າງໜ້າ ແລ້ວກໍແປງສີ ຢາສີແຂ້ວ ຖູແຂ້ວເນາະ ແລ້ວກໍເປັນເຊຣັມ ບຳລຸງຜົມເນາະ ບຳລຸງຜົມ. ໄປຮັບລາງວັນຮອດມື້ໃດ? ມາມື້ນີ້ເລີຍໃດ ບໍ່ຊັ້ນລືມ. ເພາະວ່າສອງຄົນຂີ້ລືມໃດ ຈື່ດີແຕ່ຄົນເປັນໜີ້. ໂອ້ຍເນາະ ບໍ່ໃຫ້ກາຍ 3 ມື້. ແມ່ນ ເຮົາຕິດໜີ້ຄົນອື່ນເຮົາກໍລືມຄືກັນ. ບໍ່ໃຫ້ກາຍ 3 ມື້ເດີ ຄົນທີ່ໄດ້ລາງວັນ ແຕ່ວ່າມື້ອື່ນຄືມື້ສຸດທ້າຍປິດໂປຣໂມຊັນພິເສດເນາະ ດັດຜົມແຖມຍ້ອມ ຢືດຜົມແຖມຍ້ອມ ຕໍ່ຜົມແຖມຍ້ອມເນາະ. ມື້ອື່ນເປັນມື້ສຸດທ້າຍເນາະລູກຄ້າເນາະ. ແມ່ນ. ໃຫ້ຟ້າວກັນເຂົ້າມາເອົາເນາະລູກຄ້າ. ແມ່ນ. ຫຼືວ່າບໍ່ສະດວກກໍສາມາດມັດຈຳໄດ້ເນາະລູກຄ້າເນາະ. ໂດຍ ມີຫຼາຍຄົນ ຖິ້ມທ້າຍໄວ້ເນາະ ເຮົາຈະວ່າ ຝາກໄວ້ສຳລັບ 10 ຄົນເນາະ ທີ່ວ່າມື້ວັນຈັນເນາະ ເຮົາມີນັດກັນເນາະ ຈະມາໄລຟ໌ສົດເນາະເຈົ້າເນາະ. ກໍຄືໄປກົດຕິດຕາມທາງເພຈເຮົາໄວ້ນະເຈົ້າ ເວລາມາຮ່ວມຫຼິ້ນເກມ ເຮົາຈະໄດ້ຕອບຄຳຖາມແບບມັນໆເນາະ ມັນຈະບໍ່ໄດ້ສະດຸດ ບໍ່ຄ້າງເນາະເຈົ້າ. ເວລາຕອບວ່າຄົນອື່ນເຫັນໝົດ ເປັນຫຍັງຄືບໍ່ເຫັນເຮົາ? ມັນຄືກໍລະນີໜຶ່ງທີ່ວ່າມັນຈະຊ້າກ່ອນຄົນອື່ນ. ຄືດຽວກັບເຂົາເຈົ້າໄລຟ໌ສົດຢູ່ຕາມເຟສບຸກເນາະ ທີ່ວ່າໄລຟ໌ສົດຂາຍເຄື່ອງຫຍັງ ຖ້າວ່າຄົນທີ່ເປັນໝູ່ມາດົນຈະຕອບ ເວລາມັນຈະເຫັນຂຶ້ນກ່ອນ. ຂອງເຮົາກໍຄືກັນ ຖ້າວ່າເປັນຕິດຕາມຂອງເຮົາມາແລ້ວມາຕອບຄຳຖາມ ມັນຈະເຫັນນະເຈົ້າ. ດຽວເຮົາຈະໄດ້ຈົບໄລຟ໌ສົດພຽງເທົ່ານີ້ ຖິ້ມທ້າຍໄວ້ກໍຄືໂປຣໂມຊັນຂອງເຮົາອີກເທື່ອໜຶ່ງເນາະ. ມື້ອື່ນເນາະລູກຄ້າເນາະ. ດັງໆແດ່ເນາະ. ມື້ອື່ນເນາະລູກຄ້າເນາະ ມື້ອື່ນວັນທີ 16 ນີ້ເນາະ ຄືມື້ສຸດທ້າຍ ໂປຣສຸດທ້າຍເນາະ ດັດຜົມແຖມຍ້ອມ ຕໍ່ຜົມແຖມຍ້ອມ ຢືດຜົມແຖມຍ້ອມຜົມເນາະ ແລ້ວກໍຍັງໄດ້ຫຼາຍໆ ພິເສດຄືຫຼຸດ 20 ເປີເຊັນ 20 ເປີເຊັນກັນເລີຍເນາະ. ແລະຍັງມີແຖມອາບໜ້າຂາວ ແລ້ວກໍຂູດຫີນປູນໃຫ້ອີກເນາະ ທາງຊີນີຂອງພວກເຮົາ. ໂອ້ ຕົບມືໃຫ້ແດ່. ຫຼາຍຢ່າງອີ່ຫຼີເນາະ. ດຽວເຮົາຈະມາຈັດໂປດີໆໄປທຸກຕະຫຼອດໆເນາະ ແລ້ວລຸ້ນກັນອີກ ແລະມື້ວັນຈັນນີ້ເຮົາຈະມາແຈກຫຍັງ? ເຮົາຖ້າລຸ້ນກັນເນາະ ແລ້ວເຮົາຈະແຈກຂຶ້ນໃຫຍ່ໄປເລື້ອຍໆເນາະ. ເອົາແນວນີ້ເລີຍ ພາໝູ່ເຂົ້າມາເຮັດ ຫ້າຄົນ ເອົາໄປເລີຍ ຄຳ 1 ສະຫຼຶງ. ຕົບມືໃຫ້ເພິ່ນແດ່ໃນຄວາມຄິດຂອງເພິ່ນນະ. ໄປ ເກັ່ງຂະໜາດເນາະ. ໂອເຄເນາະ ໂອເຄເນາະ ໄປພາໝູ່ເຂົ້າມາຫ້າຄົນ ມັນແມ່ນສາວປານແຈກທອງຄຳໃຫ້ 1 ສະຫຼຶງ. ເອົາໄປເລີຍເນາະ. ເຮັດໄປແລ້ວ. ຄືຕອນນີ້ກະຈົບ ຂໍຈົບພຽງເທົ່ານີ້. ຂໍຈົບໄລຟ໌ສົດພຽງເທົ່ານີ້ໄວ້ກ່ອນເນາະເຈົ້າເນາະ. ເຮົາກໍເມື່ອຍຫຼາຍແລ້ວເນາະ ເຮົາໄປຫາກິນເຂົ້າກິນນ້ຳໄດ້ເປັນລົມ ເນາະ. ໂອເຄ ບາຍບາຍ ສະບາຍດີເນາະ ເຈີກັນວັນຈັນເນາະເຈົ້າເນາະ. ໂອເຄ ຖ້າໃຜຄິດຮອດເຮົາກໍມາໄດ້ເນາະ ຢູ່ຮ້ານນີ້ແຫຼະເນາະ. ຮ້ານຢູ່ໃສເກາະ? ຮ້ານເຮົາແມ່ນຢູ່ຊາຍສວຍວິທະຍາໄລຄອມເຊັນເຕີ ຖະໜົນດົງປະລານ. ໃກ້ໆກັບ ມາທາງວຽງຈັນເຊັນເຕີ ໃກ້ໆຮ້ານຂາຍລົດນີ້ເນາະ. ຊິແລ້ວຢູ່ບໍ່ມື້ນີ້ນະ? ມາເດີ ມາເດີລູກຄ້າເດີ. ໂອເຄເນາະ ໂອເຄ ສະບາຍດີ. ສະບາຍດີ.